ລ້ວມື້ນີ້ກໍເປັນສົນທະນາທຳຕາມການເປັນພາສາລາວ. ມື້ນີ້ວັນທີເທົ່າໃດແລ້ວນາ? ເປັນເດືອນ 6 ເນາະ ທີ 15 ບໍ່ຫື? 14 ເຈົ້າ. ອໍ 14 ເຈົ້າ ເປັນວັນທີ 14 ເດືອນ 6 2026 ເປັນສົນທະນາທຳຕາມການເປັນພາສາລາວ. ໃນຊົ່ວໂມງທີ່ອັນປະເສີດນີ້ ຈະຂໍຮຽນເຊີນເອື້ອຍ ສີສົມພອນ ກາບພະລັດຕະນະໄຕເປັນພາສາບາລີ ແລ້ວກໍຕໍ່ທ່ານເອື້ອຍແມວເນາະ ກາບພະລັດຕະນະໄຕເປັນພາສາລາວເຈົ້າ. ຂໍເຊີນເລີຍເຈົ້າ. ໂດຍ ສະບາຍດີທຸກທ່ານ. ຂໍເຊີນກາບພະລັດຕະນະໄຕນຳກັນເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະຣະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ. ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສັງຄັງ ນະມາມິ. ສາທຸ. ຂໍເຊີນຍາຍແມວ. ເຈົ້າ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ດ້ວຍພະອົງເອງ. ພະຜູ້ມີພະພາກເຈົ້າ ຜູ້ເປັນພະອະລະຫັນ ດັບເພີງກິເລດ ເພີງທຸກສິ້ນເຊີງ ຕັດສະຮູ້ຊອບໄດ້ດ້ວຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານພະອົງນັ້ນ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ, ພະສົງ ສາວົກຂອງພະຜູ້ມີພະພາກເຈົ້າ ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມພະສົງ. ສາທຸ ສາທຸ ສາທຸ. ເຊີນນ້ອງເສັງເຈົ້າ. ສາທຸ ຂອບໃຈເອື້ອຍທັງສອງຫຼາຍໆເຈົ້າ. ຊົ່ວໂມງທີ່ແລ້ວນີ້ເນາະ ເຮົາໄດ້ອ່ານພະສູດຄິລິມານົນທະສູດ ສັນຍານ 10 ປະການສຳລັບຄົນທີ່ວ່າປ່ວຍນະ. ຄືຄຳສອນຂອງພະພຸດທະອົງທຸກຄຳເລີຍຈະເປັນຄຳທີ່ປະເສີດ, ເຮົາຈະເອົາຕົວໃດມາພິຈາລະນາກໍໄດ້ ກໍແມ່ນດີໝົດເຈົ້າ. ແຕ່ວ່າຊົ່ວໂມງທີ່ແລ້ວເຮົາໄດ້ອ່ານຄິລິມານົນທະສູດ ສັນຍານ 10 ປະການ ແຕ່ອ່ານໄປອັນດຽວ. ມື້ນີ້ເຮົາຈະອ່ານທັງ 10 ຢ່າງ ເພື່ອວ່າຈະໄດ້ມາໄຕ່ຕອງຮ່ວມກັນເຈົ້າ. ຕົວນີ້ສຳລັບຄົນເຈັບປ່ວຍເນາະ. ແຕ່ວ່າການສຶກສາຄຳສອນຂອງພະພຸດທະອົງນີ້ ຄືມີຂາດໄປບໍ່ໄດ້ເລີຍ ຄືມີສາມຢ່າງ. ສາມຢ່າງນີ້ເຮົາຕ້ອງໄດ້ເຮັດ ເພື່ອວ່າມັນຈະໄດ້ເຂົ້າເຖິງສະພາວະທຳຂອງຄຳທີ່ເຮົາເອົາມາພິຈາລະນາໃຫ້ຮູ້ຕາມສະພາບ ໃຫ້ຮູ້ຕາມຄວາມໝາຍຂອງຄຳທີ່ເຮົາຈະເອົາມາພິຈາລະນານັ້ນນະ. ສາມຢ່າງນີ້ຂາດບໍ່ໄດ້ເລີຍ, ສຳຄັນທີ່ສຸດໃນການເຂົ້າໃຈທຳ ເຂົ້າໃຈພະທຳຄຳສອນຄວາມຈິງ ບັນລຸທຳ ກໍມີແຕ່ສາມຢ່າງນີ້ເທົ່ານັ້ນ. ໃນພະພຸດທະອົງໄດ້ຕັດໄວ້ວ່າ ຖ້າຫາກຂາດສາມຢ່າງນີ້ ເຮົາຈະບໍ່ໄປເຖິງຈຸດໝາຍປາຍທາງ. ຄືຈຸດໝາຍປາຍທາງມັນກໍຢູ່ຂະນະນີ້ຕອນນີ້ແຫຼະ, ແຕ່ເຮົາຈະເຫັນໄດ້ຈັ່ງໃດ ຈະຈະແຈ້ງກະຈ່າງແຈ້ງໄດ້ໃດ ມີສາມຂໍ້ນີ້ ຄືການຟັງ ການອ່ານພະໄຕປິດົກ ແລະ ການຟັງ ແລ້ວກໍຟັງຈາກຜູ້ເພິ່ນຮູ້ ເພິ່ນສຶກສາມາກ່ອນ ເພິ່ນເອົາມາກ່າວໃຫ້ເຮົາຟັງ ກໍຄືທ່ານອາຈານທັງສອງນີ້ນະ ເອົາມາກ່າວ ເອົາຄຳຈິງ ຄຳຂອງພະພຸດທະອົງນີ້ມາກ່າວໃຫ້ເຮົາຟັງ. ຟັງແລ້ວກໍມີການວິເຄາະໄຕ່ຕອງຕາມເຫດຕາມຜົນ ຄືເຮົາກຳລັງຊ່ອຍກັນເຮັດຢູ່ນີ້ ສົນທະນາໂຕນີ້ກໍເປັນອັນປະເສີດທີ່ວ່າ ເຮົາກຳລັງເຮັດພິຈາລະນາສົມເຫດສົມຜົນ ຕາມເຫດຕາມຜົນ ເຊິ່ງໂຕນີ້ຊ່ອຍກັນເຮັດ ລະ ຫຼືວ່າເຮົາເຮັດ ຫຼັງຈາກຟັງເນາະ ຟັງແລ້ວ ທີ່ເພິ່ນອ່ານແລ້ວ ຫຼືຟັງແລ້ວທີ່ອາຈານເອົາມາ ແລ້ວເຮົາກໍມາວິເຄາະໄຕ່ຕອງໃຫ້ຮູ້ວ່າເປັນແນວໃດ ແລ້ວຫຼັງຈາກນັ້ນກໍຂາດບໍ່ໄດ້ ໂດຍ ສະບາຍດີອ້າຍພານ ກຳລັງເຂົ້າ ອ້າຍປິດໄມກ່ອນເນາະ ປິດໄມເປັນບໍ່? ຈິກເຂົ້າບ່ອນໄມນະອ້າຍ. ສະບາຍດີ. ໂອ້ ໂດຍ ຂອບໃຈອ້າຍ. ເສັງເວົ້າຕົວທີສອງລະເນາະ ຄືໄຕ່ຕອງ ວິເຄາະໄຕ່ຕອງຄຳທີ່ວ່າຟັງນັ້ນ ຄຳທີ່ໄດ້ອ່ານໄດ້ຟັງນັ້ນ ຄືອາຈານເອົາມາເວົ້ານີ້ ເຮົາກໍຟັງແລ້ວກໍມາວິເຄາະໄຕ່ຕອງ ພິຈາລະນາຄຳທີ່ວ່າເຮົາໄດ້ຍິນຫັ້ນ ແລ້ວຫຼັງຈາກນັ້ນເຮົາກໍໄດ້ມາພິຈາລະນາຄືນອີກເນືອງໆ ທຸກຂະນະ ທຸກຂະນະ. ຕົວທີສາມນີ້ຈະເຮັດໃຫ້ເຮົາເຂົ້າໃຈທຳ ແລ້ວກໍບັນລຸທຳໄດ້. ເຊິ່ງໂຕທີໜຶ່ງກໍແມ່ນສິ່ງທີ່ດີທີ່ໄດ້ຍິນໄດ້ຟັງ, ໂຕທີສອງກໍແມ່ນພິຈາລະນາໄຕ່ຕອງ ວິເຄາະ ໃຫ້ຮູ້ວ່າແມ່ນຫຍັງ, ແຕ່ວ່າສອງໂຕນີ້ກໍເປັນສິ່ງທີ່ດີ, ແຕ່ໂຕທີສາມນີ້ ເຮົາຈະພິຈາລະນາເນືອງໆ ພິຈາລະນາຕະຫຼອດທຸກຂະນະ. ໂຕທີສາມນີ້ຈະເຮັດໃຫ້ບັນລຸທຳໄດ້ ໃຫ້ເຂົ້າໃຈທຳໄດ້. ເຊິ່ງໂຕທີສາມນີ້ບໍ່ແມ່ນທີ່ວ່າຈະວິເສດ ຫຼືວ່າ ເປັນຈິດທີ່ເລິກເຊິ່ງກວ່າໂຕທີໜຶ່ງ ທີສອງ ກໍເປັນຈິດທຳມະດາຄືກັນ. ແຕ່ເນື່ອງຈາກວ່າໂຕທີສາມນີ້ແມ່ນ ພິຈາລະນາຕະຫຼອດ ເຮັດ ສັດໂລກເປັນໄປຕາມການກະທຳເນາະ, ເຮົາເຮັດຫຼາຍ ມັນກະເຂົ້າໃຈຂຶ້ນ ເຂົ້າໃຈຂຶ້ນ ເພີ່ມຂຶ້ນ, ເຊິ່ງບໍ່ແມ່ນວ່າວິເສດ ແຕ່ວ່າແມ່ນການກະທຳຂອງເຮົາເອງທີ່ເຮົາເຮັດ ຄືເປັນການປະຕິບັດທຳ. ດຽວນີ້ນີ້ເພິ່ນເອີ້ນວ່າປະຕິການທຳ ເຮັດທຸກຂະນະ ເຮັດຕະຫຼອດເວລາ ພິຈາລະນາຕະຫຼອດ ໄດ້ທຸກບ່ອນ ຄືຄົນດຽວເຮົານີ້ແຫຼະ ເຮັດໄດ້ທຸກບ່ອນ ທຸກສະຖານທີ່ ທຸກຂະນະ ເຖິງການທັງຄ້າຂາຍ ຫຼືວ່າການເຮັດການຂັບລົດ ຫຼືຢູ່ໃນເທັກ ໃນຂັບ ໃນບາ ຢູ່ໃສໄດ້ໝົດ ພິຈາລະນາໄດ້ໝົດ ໂຕນີ້ທຸກຂະນະເລີຍ. ໂຕນີ້ຂາດບໍ່ໄດ້ ໂຕນີ້ຈະເຮັດໃຫ້ເຮົາເຂົ້າເຖິງສະພາວະທຳຕາມຄວາມເປັນຈິງ ແລະ ເຮັດໃຫ້ເຮົາບັນລຸທຳໄດ້ ເພາະວ່າພະພຸດທະເຈົ້າເພິ່ນຕັດໄວ້ຈັ່ງຊັ້ນ. ແຕ່ກໍເປັນຈິງຕາມນັ້ນ ເພາະວ່າເຫັນວ່າການທີ່ວ່າເຮັດອີ່ຫຍັງຫຼາຍ ໄຕ່ຕອງອີ່ຫຍັງຫຼາຍ ພິຈາລະນາຫຼາຍ ກໍເຮົາຈະໄດ້ຮັບຜົນຂອງນັ້ນ ນັ້ນໆແນ່ນອນ ອາດຈະເກີດປັນຍາແນ່ນອນ ຈະເກີດສ່ຳໃດກໍເກີດຕາມທີ່ວ່າເຮົາພິຈາລະນານັ້ນແຫຼະ. ໂຕທີສາມນີ້ຈະເຮັດໃຫ້ເຮົາ ປຸງແຕ່ງຈິດໃຫ້ໄປທາງທີ່ເກີດປັນຍາ ແລ້ວກໍຈະເຮັດໃຫ້ເຮົາຢຸດການປຸງແຕ່ງຈິດທີ່ວ່າ ຕິດຂ້ອງ ອະກຸສົນ ກຸສົນອັນນີ້ ເພາະວ່າຮູ້ຕາມຄວາມເປັນຈິງເດ້ ເນື່ອງຈາກການເຮັດເນືອງໆ ພິຈາລະນາຕະຫຼອດ ເຊິ່ງຜູ້ທີ່ປະຕິບັດທຳ ຜູ້ທີ່ສຶກສາທຳຂາດບໍ່ໄດ້ເລີຍ ຄືໂຕທີສາມ ຄືເສັງກະ ຂາດໂຕທີສາມ ກະເລີຍບໍ່ເຂົ້າໃຈເທົ່າທີ່ຄວນ ແຕ່ເລີຍມາຄ່ອຍໆຝຶກຕົວເອງໃຫ້ມີໂຕທີສາມນີ້ໃຫ້ຫຼາຍຂຶ້ນ ແລ້ວກະຢາກໃຫ້ຜູ້ອື່ນເຕືອນເສັງພ້ອມ ເພິ່ນກໍເລີຍເອົາມາເຕືອນຊ່ອຍກັນວ່າ ໂຕທີສາມນີ້ສຳຄັນຫຼາຍ ໂຕທີສອງ ທີໜຶ່ງກໍບໍ່ໄດ້ໜ້ອຍກວ່າໂຕທີສາມ ເພາະວ່າເຮົາຕ້ອງຮູ້ກ່ອນວ່າສິ່ງທີ່ເຮົາຈະເອົາມາພິຈາລະນານັ້ນແມ່ນຫຍັງ ຄືພະອາຈານເອົາມານັ້ນແມ່ນຄຳຂອງພຸດທະເຈົ້າແທ້ ເປັນຄຳແທ້ ຄຳສັດຈິງ ແລ້ວໂຕທີສອງກໍວິເຄາະໄຕ່ຕອງ ຕຶກຕອງວ່າແມ່ນຫຍັງ ໄຕ່ຕອງແມ່ນຫຍັງ ແລ້ວໂຕທີສາມກໍມາຄິດຕຶກຕອງປະຕິບັດທຳເນືອງໆກັບຄຳໜຶ່ງສອງທີ່ວ່າເວົ້າມານັ້ນນະເຈົ້າ ເຊິ່ງວ່າມັນສຳຄັນຫຼາຍ ຖ້າຫາກຂາດສາມຢ່າງນີ້ ເຊິ່ງເຮົາສຶກສາໄປກະໜ້າຈະບໍ່ໄດ້ເທົ່າທີ່ຄວນ ຈະບໍ່ບັນລຸທຳ ຈະບໍ່ເຂົ້າໃຈໃນທຳນັ້ນ ເຊິ່ງສາມຢ່າງນີ້ຈະລະອຽດ ກະຂໍເຊີນຜູ້ຮູ້ທ່ານອາຈານນັ້ນ ອະທິບາຍໃຫ້ເພີ່ມອີກ ເພື່ອວ່າຈຸດໜຶ່ງ ສອງ ສາມ ໂຕນີ້ນີ້ແມ່ນສຳຄັນສຳລັບຜູ້ທີ່ຈະເຂົ້າໃຈເຖິງສະພາວະທຳຕາມຄວາມເປັນຈິງ ຄວາມວ່າງເປົ່າທີ່ບໍ່ມີເຮົານັ້ນໄດ້ ຂາດສາມຢ່າງນີ້ບໍ່ໄດ້ ແຕ່ວ່າໂຕທີສາມນີ້ສຳຄັນຫຼາຍ ຢາກໃຫ້ອາຈານມາເນັ້ນໃຫ້ພວກເຮົາຊ່ອຍກັນ ຄືວ່າຢາກໃຫ້ອາຈານເຕືອນຂ້ານ້ອຍນີ້ແຫຼະ ຂ້ານ້ອຍແຫຼະຕ້ອງການຢາກໄດ້ຄຳເຕືອນນີ້ ກໍເປັນຄວາມຢາກກໍເປັນສັດທາເນາະ ເພາະວ່າຢາກໃນກຸສົນຫັ້ນນະ ລະຖ້າຫາກວ່າທ່ານອາຈານ ໃຫ້ຄວາມເມດຕາໂຕສາມຢ່າງນີ້ ແລ້ວເສັງຈະເຂົ້າມາອ່ານ ໂຕຄິລິມານົນທະສູດ ສັນຍານ10 ປະການນີ້ ເພື່ອວ່າຄວາມເຈັບໄຂ້ນະ ປ່ວຍໄຂ້ນະ ເພາະວ່າໂຕນີ້ນີ້ອ້າຍຜູ້ເພິ່ນນັ້ນນະ ຊົ່ວໂມງທີ່ແລ້ວເພິ່ນບໍ່ສະບາຍ ກໍເລີຍຢາກໄດ້ບົດນີ້ມາເວົ້າໃຫ້ເພິ່ນຟັງ ສະນັ້ນຂໍອະນຸຍາດໃນກຸ່ມ ແຕ່ຂໍອັນກາບທ່ານອາຈານອະທິບາຍໂຕໜຶ່ງ ສອງ ສາມນີ້ ທີ່ໃນການທີ່ເຮົາຈະເຂົ້າເຖິງສະພາວະທຳຕາມຄວາມເປັນຈິງ ຄືເອີ້ນວ່າບັນລຸທຳນັ້ນນະເຈົ້າ ໂຕນັ້ນນະໄດ້ ເຖິງວ່າມີສາມຢ່າງນີ້ແຫຼະ ສາທຸເຈົ້າ. ສະບາຍດີສູ່ຜູ້ສູ່ຄົນ ອະນຸໂມທະນາສາທຸກັບທ່ານນາງທອງເສງ ທີ່ເພິ່ນໄດ້ປາລົບທາງທີ່ນຳເຮົາໄປສູ່ ຈາກຄວາມເປັນປຸຖຸຊົນ ໄປສູ່ຄວາມເປັນພະອະລິຍະບຸກຄົນ, ຈາກຄວາມເປັນ ປຸຖຸຊົນ ໄປສູ່ຄວາມເປັນພະອະລິຍະບຸກຄົນ ຕາມລຳດັບ ຕາມລຳດັບ ເປັນພະໂສດາບັນ ເປັນພະສະກະທາຄາມີ ອະນາຄາມີ ອະລະຫັນ. ອັນນີ້ເປັນທາງທີ່ທ່ານນາງທອງເສງເພິ່ນໄດ້ນຳມາລົມ ນຳມາເວົ້າໃຫ້ພວກເຮົາຟັງ. ທາງນີ້ເປັນທາງທີ່ພະພຸດທະເຈົ້າ ເປັນທາງທີ່ພະປັດເຈກະພຸດທະເຈົ້າ ເປັນທາງທີ່ພະອະລະຫັນ ເປັນທາງທີ່ພະອະນາຄາມີ ເປັນທາງພະສະກະທາຄາມີ ເປັນທາງພະໂສດາບັນ ທີ່ເພິ່ນດຳເນີນໄປເດ້. ກໍໝາຍຄວາມວ່າຈາກຄວາມເປັນປຸຖຸຊົນນີ້ແຫຼະ ດຳເນີນໄປຕາມລຳດັບ ຕາມລຳດັບ ຈົນເຖິງເປົ້າໝາຍໃນເບື້ອງຕົ້ນ ຄືເປັນພະໂສດາບັນ ຕໍ່ໄປເປັນພະສະກະທາຄາມີ ອະນາຄາມີ ອະລະຫັນ. ອັນນີ້ກໍຄືຄວາມວິເສດ ຄວາມສັກສິດ ຄວາມໜ້າອັດສະຈັນຂອງພະທຳເດ້ ເຮັດໃຫ້ຄົນທີ່ເປັນພາລະປຸຖຸຊົນ ຄຳວ່າພາລະກໍແປວ່າຜູ້ທີ່ບໍ່ຮູ້ອີ່ຫຍັງ ແປວ່າອ່ອນ, ປຸຖຸຊົນກໍແປວ່າຜູ້ທີ່ມີກິເລດໜາ, ໂລພະ ໂທສະ ມີໂມຫະຫຼາຍ ພອກພູນຂຶ້ນແໜ້ນໜາ ແຕ່ກໍມືດມົນ. ຄັນໄດ້ຟັງພະທຳແລ້ວ ກໍພິຈາລະນາໄຕ່ຕອງ ຄວາມເຂົ້າໃຈເກີດຂຶ້ນ ຈາກພາລະປຸຖຸຊົນກໍຊິເປັນກັນລະຍານະປຸຖຸຊົນເດ້. ຄຳວ່າກັນລະຍາ ແປວ່າຄວາມງາມ ຄວາມດີ. ເປັນປຸຖຸຊົນຜູ້ທີ່ຍັງມີກິເລດຢູ່ ແຕ່ວ່າເພິ່ນເປັນຜູ້ທີ່ມີໃຈດີງາມເດ້ ເພາະວ່າມີຄວາມເຂົ້າໃຈຖືກເຫັນຖືກ ກໍຄືມີປັນຍານັ້ນແຫຼະເກີດຂຶ້ນ. ມີປັນຍາເກີດຂຶ້ນ ໃນຂະນະນັ້ນ ກໍມີສິ່ງທີ່ດີງາມເກີດໂຮມກັນ ເກີດໂຮມກັນກັບປັນຍາ. ເພິ່ນວ່າສິ່ງທີ່ເກີດຂຶ້ນກັບຈິດ 19 ຢ່າງ ອັນນັ້ນ 19 ຢ່າງນັ້ນກໍເປັນຄວາມງາມ ເປັນຄວາມຜ່ອງໃສ ເປັນສະຕິທີ່ຄວາມລະລຶກເປັນໄປໃນກຸສົນທີ່ດີງາມ. ຄັນລວມລົງກໍຄືວ່າ ຊື່ເຮົາໄດ້ຍິນດຸໆ ກໍຄືທັງສີນ ທັງສະມາທິ ກໍເກີດໂຮມກັນ ເກີດພ້ອມກັນກັບປັນຍາ ຄືຄວາມເຂົ້າໃຈນັ້ນແຫຼະ. ກໍຂ້ານ້ອຍເວົ້າໃຫ້ຟັງກໍຄືວ່າ ຄັນແມ່ນອັນຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນ ກໍມີ 19 ຢ່າງທີ່ດີງາມມາໂຮມກັນເຂົ້ານຳ ປະສົມກັນເຂົ້ານຳ. ອັນນີ້ກໍເລີຍເປັນ ເພິ່ນວ່າກັນລະຍານະປຸຖຸຊົນ ເພາະວ່າໃຈເພິ່ນປະກອບໄປດ້ວຍຄວາມເຂົ້າໃຈຖືກ ຄວາມເຫັນຖືກ ປະກອບໄປດ້ວຍການລະຄາຍຄວາມເສົ້າໝອງ ຄວາມຕິດຂ້ອງ ເຮັດໃຫ້ກິເລດ ຄືຄວາມເປັນປຸຖຸຊົນນັ້ນເບົາບາງລົງ. ໃຈເພິ່ນກໍສະຫງົບເດ້ ສະຫງົບຈາກອະກຸສົນ ອັນນີ້ກໍເປັນສະມາທິລະເດ້. ໃຈສະຫງົບຈາກອະກຸສົນແລ້ວ ທາງກາຍເພິ່ນສະແດງອອກມາກໍເປັນການສະແດງອອກມາເປັນໄປໃນແນວທາງທີ່ດີງາມ ເອີ້ນວ່າສຸຈະລິດ. ທາງວາຈາກໍເປັນຄຳເວົ້າທີ່ດີງາມ ອອກມາຈາກຈິດທີ່ດີງາມ ທີ່ປະກອບໄປດ້ວຍປັນຍາ ຄືຄວາມເຂົ້າໃຈຖືກ ຄວາມເຫັນຖືກ. ອັນນີ້ກໍສະສົມຄວາມເຂົ້າໃຈຖືກ ຄວາມເຫັນຖືກຈັ່ງຊີ້ແຫຼະ ເກີດຂຶ້ນຕາມລຳດັບ. ອັນໃນຂະນະປັນຍາເກີດຂຶ້ນ ກໍຊື່ວ່າມີທັງອັນກຸສົນລະສີນ ທາງກາຍທາງວາຈາດີງາມລະເກີດພ້ອມ. ສຳມາສະມາທິ ຄວາມສະຫງົບແຫ່ງຈິດກໍເກີດພ້ອມເດ້. ກໍໝາຍຄວາມວ່າຢ່າງດຽວນີ້ລະເກີດຄວາມເຂົ້າໃຈຖືກ ຄວາມເຫັນຖືກ ຫຼືປັນຍາເກີດຢ່າງດຽວນີ້ລະ. ໃນຂະນະນັ້ນກໍເກີດທັງສາມເດ້. ຈາກຄວາມເປັນອັນກັນລະຍານະປຸຖຸຊົນ ປຸຖຸຊົນທີ່ດີງາມ ທັງກາຍ ທາງວາຈາ ທາງໃຈ ດີພ້ອມ ກໍສະສົມຄວາມເຂົ້າໃຈຖືກ ຄວາມເຫັນຖືກ ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນຕາມລຳດັບເດ້. ກໍມີກຳລັງເພີ່ມຂຶ້ນ ຄວາມເຂົ້າໃຈເພີ່ມຂຶ້ນ ຄວາມບໍ່ເຂົ້າໃຈ ຄວາມເສົ້າໝອງຂອງຈິດ ໂລພະແດ່ ໂທສະແດ່ ມີໂມຫະເປັນຮາກຖານ ເປັນສ່ວນປະກອບ ເປັນທີ່ຕັ້ງ. ຮາກຖານນັ້ນມັນຖືກຂຸດອອກໄປທີລະໜ້ອຍ ທີລະໜ້ອຍ ໂດຍຄວາມເຂົ້າໃຈຖືກ ຄວາມເຫັນຖືກເດ້. ຮາກຖານນັ້ນຄືອະວິດຊາ ຄືຄວາມບໍ່ຮູ້ນັ້ນແຫຼະ. ປັນຍາເພິ່ນວ່າຄວາມຮູ້ຄວາມເຂົ້າໃຈ ຄັນເກີດຂຶ້ນຄວາມບໍ່ຮູ້ກໍເບິດໄປ ເບິດໄປທີລະໜ້ອຍລະໜ້ອຍເດີ້. ຕອນແລກເຮົາກໍເຫັນວ່າກາຍນີ້ກໍເປັນໂຕຕົນຂອງເຮົາ ເຫັນ ໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເປັນເຮົາເຫັນ ເຮົາໄດ້ຍິນ ເຮົາໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເຮົາດີໃຈ ເຮົາເສຍໃຈ ກໍເປັນເຮົາໝົດ. ຜູ້ນັ້ນຜູ້ນີ້ຜູ້ໂນ້ນ ກໍເປັນຜູ້ນັ້ນຜູ້ນັ້ນຜູ້ນີ້ຜູ້ໂນ້ນ ເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງເດ້ ບໍ່ຮູ້ວ່າແຕ່ລະຂະນະນີ້ບໍ່ມີເຮົາ ມີແຕ່ສະພາບທີ່ເກີດຂຶ້ນທີລະຂະນະ ເກີດຂຶ້ນແລ້ວກໍດັບໄປ ດັບໄປແລ້ວກໍວ່າງເປົ່າ. ຄວາມເຂົ້າໃຈອັນນີ້ເກີດຂຶ້ນ ເພິ່ນວ່າເປັນປັນຍາເດ້. ປັນຍາເກີດຂຶ້ນຈັ່ງຊີ້ລະ ທີລະເລັກທີລະນ້ອຍ ທີລະເລັກທີລະນ້ອຍ ຄວາມບໍ່ເຂົ້າໃຈ ຄວາມບໍ່ຮູ້ນັ້ນກໍເບິດໄປທີລະເລັກທີລະນ້ອຍ ທີລະເລັກທີລະນ້ອຍເດ້. ສະສົມຂຶ້ນ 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 ຈົນພໍພຽງເດ້. ຄືເຮົາກິນເຂົ້ານີ້ແຫຼະ ກິນໄປທີລະຄຳ ທີລະຄຳໄປເລື້ອຍໆ ເລື້ອຍໆ ເລື້ອຍໆ ໃນທີ່ສຸດກໍອີ່ມເດ້. ຈັກຊິອີ່ມຍາມໃດລະ ກໍກິນໄປເລື້ອຍໆ ອີ່ມ. ຄັນຊິປຽບກໍຄືວ່າຄວາມເຂົ້າໃຈຖືກ ຄວາມເຫັນຖືກນັ້ນນະ ມັນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຈົນຮູ້ຈ່າງປາງແຈ້ງປະຈັກແລ້ວວ່າ ໂອ້ ໂຕຕົນຂອງເຮົານີ້ ທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນຂອງເຮົານີ້ ບໍ່ເປັນຂອງເຮົາໂຕນີ້. ທີ່ເຄີຍຍຶດໝັ້ນຖືໝັ້ນວ່າເປັນເຮົາ ກໍບໍ່ແມ່ນເຮົາໂຕນີ້. ທີ່ເຄີຍຍຶດໝັ້ນຖືໝັ້ນວ່າເປັນຜູ້ນັ້ນຜູ້ນີ້ຜູ້ໂນ້ນ ໂອ້ ເປັນສັດເປັນບຸກຄົນ ບໍ່ແມ່ນໂຕນີ້. ແທ້ທີ່ຈິງແລ້ວກໍເປັນສະພາວະອັນໜຶ່ງທີ່ເປັນຈິງ. ສະພາວະທີ່ເປັນຈິງ ເພິ່ນວ່າເປັນສະພາວະທຳ ທໍ່ກັນໝົດ. ຮູ້ແຈ້ງຈ່າງປາງວ່າ ໂອ້ ກາຍນີ້ບໍ່ແມ່ນໂຕຕົນຂອງເຮົາ, ກາຍນີ້ບໍ່ແມ່ນເຮົາ, ກາຍນີ້ບໍ່ໄດ້ເປັນເຮົາ. ທີ່ເກີດຂຶ້ນແຕ່ລະຂະນະນີ້ ເປັນທຳມະທັງສິ້ນ, ເປັນຄວາມຈິງຈັ່ງຊີ້. ຜູ້ໃດກໍຕາມ, ຊິເປັນຜູ້ຍິງ, ຊິເປັນຜູ້ຊາຍ, ຜູ້ເຖົ້າ, ເດັກນ້ອຍ, ຜູ້ໃດກໍຕາມ ເປັນຈັ່ງຊີ້ໝົດ. ແຕ່ລະຂະນະດຽວນີ້ນີ້ ມີຕັ້ງແຕ່ຄວາມວ່າງເປົ່າ, ເພາະວ່າເກີດຂຶ້ນແລ້ວກໍດັບ, ເກີດຂຶ້ນແລ້ວກໍດັບເດ້. ໃນອະດີດກໍເປັນຈັ່ງຊີ້, ປັດຈຸບັນກໍເປັນຈັ່ງຊີ້, ອະນາຄົດກໍເປັນຈັ່ງຊີ້. ກໍລວມຄວາມວ່າດຽວນີ້ລະ ບໍ່ມີເຮົາດອກ, ມີແຕ່ທຳມະ. ບໍ່ມີຂອງເຮົາ, ມີແຕ່ທຳມະ. ບໍ່ມີໂຕຕົນຂອງເຮົາ, ມີແຕ່ທຳມະ. ຄັນຮູ້ແຈ້ງເຫັນຈິງຈັ່ງຊີ້ ເພິ່ນວ່າບັນລຸຄວາມເປັນພະໂສດາບັນເດ້, ເພາະດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາໄດ້. ອັນນີ້ກໍທາງເພີ່ມຈາກການທີ່ເຮົາໄດ້ຟັງ ທີ່ທ່ານນາງທອງເສັງເພິ່ນເວົ້ານະ, ໄດ້ຟັງຄວາມຈິງວ່າແຕ່ລະຂະນະດຽວນີ້ນີ້ ມີຕັ້ງແຕ່ເກີດ ແກ່ ແລ້ວກໍຕາຍ, ແລ້ວກໍມີຕັ້ງແຕ່ເກີດ ແລ້ວກໍດັບທຸກຂະນະ. ກໍຄືຂັນຫ້ານີ້ແຫຼະ ຄືກາຍເຮົານີ້ແຫຼະ ຂະນະທີ່ເຮົາເຫັນເກີດຂຶ້ນແລ້ວກໍດັບ, ໄດ້ຍິນເກີດຂຶ້ນແລ້ວກໍດັບ, ໄດ້ກິ່ນ, ລິ້ມລົດ, ຖືກຕ້ອງ, ສຳຜັດ, ນຶກຄິດ ໃນຫົກທາງເກີດຂຶ້ນນີ້ກໍເປັນອັນດຽວກັນໝົດ. ກໍໝາຍຄວາມວ່າວ່າງເປົ່າເດ້ ເພາະວ່າດັບແລ້ວ, ໝົດໄປແລ້ວ, ຫາຍໄປແລ້ວ, ສິ້ນໄປແລ້ວ, ທໍ່ກັນໝົດ. ອະດີດກໍຕາມ, ອະນາຄົດກໍຕາມ, ປັດຈຸບັນກໍຕາມ, ເປັນອັນດຽວກັນນີ້, ມີຕັ້ງແຕ່ຄວາມເປັນຈິງຈັ່ງຊີ້, ເອີ້ນວ່າມີແຕ່ທຳມະຈັ່ງຊີ້. ຈັກຊິໄປຍຶດໝັ້ນຖືໝັ້ນອີ່ຫຍັງ, ເພາະມັນບໍ່ມີແລ້ວ. ທີ່ເຄີຍຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງເຮົາ, ມັນກໍບໍ່ເປັນຕົວຕົນຂອງເຮົາເດ້. ຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງຜູ້ນັ້ນຜູ້ນີ້ ຜູ້ໂນ້ນຜູ້ນັ້ນ, ມັນກໍບໍ່ເປັນຈັ່ງຊັ້ນ, ເພາະວ່າມັນເກີດຂຶ້ນແລ້ວກໍດັບເດ້. ດັບແລ້ວມັນກໍວ່າງເປົ່າ, ບໍ່ຍັງຢູ່ຄືເກົ່າ. ຈັກຊິໄປຍຶດໝັ້ນຖືໝັ້ນໃນສິ່ງທີ່ບໍ່ມີວ່າມີຈັ່ງໃດ? ອັນທີ່ເຮົາຍຶດໝັ້ນຖືໝັ້ນວ່າມີນັ້ນ ກໍເພາະວ່າເຮົາບໍ່ຮູ້. ຄວາມບໍ່ຮູ້ ເອີ້ນວ່າອະວິຊຊາ ຫຼື ໂມຫະ ມັນປົກປິດບັງຢູ່ ຫຸ້ມຢູ່. ຄັນເຮົາຮູ້ຕາມຄວາມເປັນຈິງ ກໍສ່ຳວ່າເຮົາຈຸດໄຟຂຶ້ນ ກໍເຫັນແຈ້ງຈ່າງປ່າງ, ຄວາມມືດຄວາມບໍ່ຮູ້ກໍເບິດໄປ ເບິດໄປ. ເພິ່ນປຽບທຽບໄວ້ວ່າ ຂອງທີ່ເພິ່ນ ຢ່າງກະລະມັງເຮົາໄປງຸ້ມໄວ້ນະ ໄປຂວ້ຳໄວ້ເດ້ ເຮົາກໍຫຼຽວບໍ່ເຫັນວ່າອີ່ຫຍັງຢູ່ທາງໃນນັ້ນ. ຄັນເປີດຂຶ້ນມາກໍແຈ້ງຈ່າງປ່າງ ກໍເຫັນ ໂອ້ ມີອີ່ຫຍັງທາງໃນນີ້ ເຮົາກໍຮູ້ເດ້. ອັນນີ້ຄວາມຈິງທີ່ພະພຸດທະເຈົ້າເພິ່ນສະແດງນັ້ນນະ ເອີ້ນວ່າພະທຳ ທີ່ທ່ານນາງທອງເສງເວົ້າເຖິງ ກໍຄືວ່າ ພະທຳຄວາມຈິງທີ່ເພິ່ນສະແດງວ່າ ແຕ່ລະຂະນະດຽວນີ້ນີ້ບໍ່ມີເຮົາ, ພໍເກີດຂຶ້ນແລ້ວກໍດັບ, ພໍດັບແລ້ວກໍບໍ່ຍັງຢູ່ຄືເກົ່າ, ບໍ່ຍັງຢູ່ຄືເກົ່ານັ້ນກໍເປັນອະນັດຕາ, ບໍ່ເປັນຕົວຕົນ. ທີ່ເຮົາຍຶດໝັ້ນຖືໝັ້ນນັ້ນ ເຮົາຍຶດໝັ້ນຖືໝັ້ນຜິດ. ຄັນເຮົາພິຈາລະນາໄຕ່ຕອງນີ້ ບາດໄດ້ຟັງແລ້ວ ເຮົາພິຈາລະນາໄຕ່ຕອງວ່າ ເອີ ອັນນີ້ເປັນຊື່ຂອງທຳມະເນາະ. ການພິຈາລະນາໄຕ່ຕອງນັ້ນນີ້ ກະພິຈາລະນາໄຕ່ຕອງຕາມຄວາມຈິງທີ່ພະພຸດທະເຈົ້າເພິ່ນສະແດງນັ້ນແຫຼະ. ພິຈາລະນາໄຕ່ຕອງໂດຍເຫດໂດຍຜົນວ່າເປັນຈັ່ງໃດ ຈຶ່ງບໍ່ມີເຮົາເນາະ. ເວົ້າຢູ່ນີ້ກໍແມ່ນຜູ້ນີ້ຜູ້ຕົວເວົ້າ, ເອົາ ເຮົາຟັງຢູ່ນີ້ກໍເປັນເຮົາຟັງຕົວນີ້, ເຮົາຄິດກໍເປັນເຮົາຄິດຕົວນີ້. ຈັ່ງໃດເພິ່ນຈັ່ງວ່າ ບໍ່ແມ່ນເຮົາ, ບໍ່ແມ່ນຜູ້ນັ້ນຜູ້ນີ້ເວົ້າ, ບໍ່ແມ່ນເຮົາຟັງ. ເພິ່ນວ່າເປັນທຳມະ, ເປັນຫຍັງຈຶ່ງເປັນຈັ່ງຊັ້ນເນາະ? ກໍພິຈາລະນາໄຕ່ຕອງເດ້, ພິຈາລະນາໄຕ່ຕອງຕາມພະທຳທີ່ຄວາມຈິງຫັ້ນແຫຼະ. ພິຈາລະນາໄຕ່ຕອງດູໆເດ້, ບໍ່ແມ່ນວ່າປີໜຶ່ງພິຈາລະນາໄຕ່ຕອງເທື່ອໜຶ່ງເດ້, ຫຼືວ່າ 5 ເດືອນ 6 ເດືອນເທື່ອໜຶ່ງ, ຫຼືວ່າເດືອນໜຶ່ງເທື່ອໜຶ່ງ, ຫຼືວ່າຄຶ້ມຟ້າຄຶ້ມຝົນມາກໍຈັ່ງຄິດ. ອ້າວ ເພິ່ນວ່າໃຫ້ຄິດພິຈາລະນາໄຕ່ຕອງດູໆ ດູໆ, ພິຈາລະນາແລ້ວພິຈາລະນາອີກ. ຄວາມເຂົ້າໃຈຂະນະທີ່ພິຈາລະນານັ້ນວ່າເປັນທຳມະ, ມັນກໍຊິເກີດຂຶ້ນທີລະເລັກທີລະນ້ອຍ, ທີລະເລັກທີລະນ້ອຍເດ້, ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ອັນນີ້ກໍຊິເຂົ້າໃຈ. ຄວາມເຂົ້າໃຈນັ້ນເພິ່ນວ່າເປັນປັນຍາ, ເປັນຄວາມເຂົ້າໃຈທີ່ເກີດຂຶ້ນ. ການເກີດຂຶ້ນສະສົມທີລະເລັກທີລະນ້ອຍ ກໍສ່ຳກັບວ່າເຮົາກິນເຂົ້ານັ້ນແຫຼະ. ຕັ້ງແຕ່ສະໄໝເຮົາເປັນເດັກນ້ອຍ ກໍມີນ້ຳນົມ ມີເຂົ້າປ້ອນ ກໍປ້ອນມາເລື້ອຍໆ ເລື້ອຍໆ. ກໍສ່ວນໃດທີ່ມັນເປັນກາກ ມັນກໍຖິ້ມອອກມາ, ສ່ວນໃດທີ່ມັນເປັນຄຸນຄ່າທາງອາຫານ ມັນກໍສະສົມເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ຈາກເປັນເດັກນ້ອຍຢູ່ມື້ໜຶ່ງ ສອງມື້ ສາມມື້ ສີ່ມື້ ກໍເປັນອາທິດ ສອງອາທິດ ເປັນເດືອນ ເປັນປີ ມາເລື້ອຍໆ ຈົນໃຫຍ່ຂຶ້ນເດ້. ຄວາມເຂົ້າໃຈຖືກ ຄວາມເຫັນຖືກກໍຄືກັນ, ກໍຄ່ອຍສະສົມໂດຍການພິຈາລະນາໄຕ່ຕອງເດ້. ຄວາມເຂົ້າໃຈຖືກ ຄວາມເຫັນຖືກກໍເກີດຂຶ້ນຕາມລຳດັບ ຕາມລຳດັບ ຕາມລຳດັບ ຈົນຮູ້ແຈ້ງຈ່າງປ່າງເລີຍວ່າ ໂອ້ ກາຍນີ້ບໍ່ແມ່ນຕົວຕົນຂອງເຮົາ, ຕົວນີ້ເປັນທຳມະ, ຕົວນີ້ກາຍໃດໆກໍເປັນທຳມະທັງໝົດ. ທີ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງເຮົານີ້ ເຮົາກໍຍຶດໝັ້ນຖືໝັ້ນໃນຄວາມວ່າງເປົ່າ, ໃນຄວາມທີ່ບໍ່ມີ, ໃນຄວາມທີ່ສູນສິ້ນໄປແລ້ວ, ບໍ່ຍັງແລ້ວ. ເອີ ເປັນຈັ່ງຊີ້ຕົວນີ້. ທີ່ເຮົາຍຶດໝັ້ນຖືໝັ້ນວ່າເປັນກາຍຂອງເຮົາກໍຕາມ, ວ່າເປັນເຮົາກໍຕາມ, ເປັນຕົວຕົນຂອງເຮົາກໍຕາມ, ທີ່ແທ້ແລ້ວນີ້ເຮົາໄປຍຶດໝັ້ນຖືໝັ້ນໃນສິ່ງທີ່ມັນບໍ່ເຫຼືອຢູ່ຕົວນີ້. ໂອ້ ໄປຍຶດໝັ້ນຖືໝັ້ນຂອງບໍ່ມີວ່າມີ, ຍຶດໝັ້ນຖືໝັ້ນຂອງປອມວ່າເປັນຂອງເຮົາຕົວນີ້. ໂອ້ ຕາຍແລ້ວ ຕາຍແລ້ວ. ເຂົ້າໃຈຕາມຄວາມເປັນຈິງ ຈົນເຖິງທີ່ສຸດ, ເຖິງທີ່ສຸດ ໄອ້ຄວາມບໍ່ເຂົ້າໃຈທີ່ມີຢູ່ນັ້ນນະ ມັນກໍໝົດໄປ ໝົດໄປ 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 ຈົນບໍ່ເຫຼືອເດ້. ອັນຄວາມເຂົ້າໃຈຜິດວ່າກາຍນີ້ເປັນຕົວຕົນຂອງເຮົານັ້ນ ສົງໄສວ່າ ເອີ ແມ່ນບໍ່ແມ່ນນໍ ນີ້ເບິດໄປເດ້. ອັນນີ້ນີ້ເປັນກິດ ເປັນໜ້າທີ່ຂອງຄວາມເຂົ້າໃຈຖືກ ຄວາມເຫັນຖືກ ຫຼືເປັນກິດຂອງປັນຍາ ນີ້ຄ່ອຍສະສົມຂຶ້ນ ຄ່ອຍສະສົມຂຶ້ນ. ເປັນຈັ່ງຊີ້ແລ້ວນີ້ ເພິ່ນກໍຕັ້ງຊື່ໃຫ້ເດ້ບາດນີ້, ຕັ້ງຊື່ວ່າອັນນີ້ນີ້ບັນລຸຄວາມເປັນພະໂສດາບັນ. ຄຳວ່າໂສດາບັນແປວ່າຜູ້ທີ່ຕົກໄປສູ່ກະແສຂອງການດັບກິເລດ ແລ້ວກໍບໍ່ມີກັບມາເຫັນຜິດແລ້ວວ່າກາຍນີ້ເປັນຕົວຕົນຂອງເຮົາ, ເປັນຜູ້ທີ່ປິດປະຕູອະບາຍໄດ້ແລ້ວ, ບໍ່ໄປເກີດເປັນສັດນະລົກ, ເປັນສັດຕິລະສານ, ເປັນເປດ, ເປັນອະສຸລະກາຍ, ບໍ່ເກີດແລ້ວ. ເປັນຜູ້ທີ່ໝັ້ນຄົງໃນພະລັດຕະນະໄຕ ເພາະວ່າມີພະພຸດທະຄຸນ, ທຳມະຄຸນ, ສັງຄະຄຸນຢູ່ພາຍໃນໃຈເດ້, ເປັນທີ່ເພິ່ງເດ້, ບໍ່ຕົກຕ່ຳແລ້ວວ່າຊັ້ນເຖາະ. ເພິ່ນຕັ້ງຊື່ວ່າຜູ້ເປັນຈັ່ງຊີ້ນີ້ເປັນພະໂສດາບັນ. ແມ່ນບໍ່ເອີ້ນວ່າເປັນພະໂສດາບັນ, ເພິ່ນກໍເປັນພະໂສດາບັນ. ເພາະອີ່ຫຍັງ? ເພາະວ່າ ເພິ່ນຮູ້ ເພິ່ນເຫັນຕາມຄວາມເປັນຈິງ ວ່າແຕ່ລະຂະນະນີ້ເປັນທຳມະທັງໝົດ. ຜູ້ໃດທີ່ຍ່າງຢ່ອງໆແຍ່ງໆ ໃຫ້ເຮົາເຫັນໝ່ອງນັ້ນໝ່ອງນີ້ນີ້ ກະເປັນທຳມະທັງໝົດ. ເວົ້າໃຫ້ໄດ້ຍິນຢູ່ນີ້ ກະເປັນທຳມະທັງໝົດ. ໂດຍສະເພາະໂຕຕົນຂອງເຮົາ ທັງຮູບປະກາຍນີ້ ທີ່ເຮົາຍຶດວ່າເປັນໂຕຕົນຂອງເຮົານີ້ ຫຼືຈິດເປັນສະພາບຮູ້ກໍຕາມ ຫຼືສິ່ງທີ່ເກີດກັບຈິດ ເອີ້ນວ່າເຈຕະສິກກໍຕາມ ເປັນທຳມະທັງໝົດ. ອັນນີ້ເພິ່ນເອີ້ນວ່າບັນລຸທຳ. ຄຳວ່າບັນລຸກໍໝາຍຄວາມວ່າອີ່ຫຍັງທີ່ມາປາກົດ ເພິ່ນກໍຮູ້ແຈ້ງ ແລະ ເຫັນຈິງວ່າເປັນທຳມະ. ແຕ່ລະຂະນະບໍ່ມີເຮົາ, ດຽວນີ້ກໍບໍ່ມີເຮົາໃນໂລກນີ້ເລີຍ, ດຽວນີ້ກໍບໍ່ມີໂຕຕົນຂອງເຮົາໃນໂລກນີ້ເລີຍ, ດຽວນີ້ກໍບໍ່ມີໂຕຕົນຂອງຜູ້ໃດ, ບໍ່ໄດ້ເປັນຜູ້ໃດໃນໂລກນີ້ເລີຍ. ແຕ່ດ້ວຍຄວາມບໍ່ຮູ້ ເຮົາກໍຍຶດໝັ້ນຖືໝັ້ນວ່າເປັນເຮົານີ້ແຫຼະຢູ່ໃນໂລກນີ້, ມີເຮົານີ້ແຫຼະຢູ່ໃນໂລກນີ້, ໂຕຕົນຂອງເຮົານີ້ແຫຼະຢູ່ໃນໂລກນີ້. ຜູ້ນັ້ນເວົ້າກໍຍຶດໝັ້ນຖືໝັ້ນວ່າເປັນຜູ້ນັ້ນເວົ້າບໍ່ດີ, ຜູ້ນັ້ນເວົ້າດີ, ຄຽດກໍເປັນເຮົາຄຽດ, ບໍ່ພໍໃຈກໍເປັນເຮົາບໍ່ພໍໃຈ, ດີໃຈກໍເປັນເຮົາດີໃຈ. ແທ້ທີ່ຈິງແລ້ວນັ້ນນະ ເປັນສິ່ງທີ່ເກີດຂຶ້ນແລ້ວກໍດັບໄປ, ບໍ່ມີເຮົາໃນໂລກນີ້ເລີຍ. ຜູ້ໃດທີ່ເວົ້າຫຼືບໍ່ເວົ້ານັ້ນ ກໍບໍ່ມີໃນໂລກນີ້. ອັນນີ້ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າດຽວນີ້ນີ້ ມີແຕ່ສິ່ງທີ່ເກີດຂຶ້ນແລ້ວກໍດັບ ຄືນາມະຮູບນັ້ນແຫຼະ. ດັບແລ້ວກໍບໍ່ຍັງຢູ່ຄືເກົ່າ, ດັບແລ້ວບໍ່ຍັງຄືເກົ່າ, ບໍ່ເຫຼືອຢູ່ແລ້ວນັ້ນ ກໍເປັນອະນັດຕາ, ບໍ່ແມ່ນຕົວຕົນ. ດຽວນີ້ເປັນຈັ່ງຊັ້ນໝົດ. ນັ້ນກໍແປວ່າຈັ່ງໃດ? ແປວ່າບໍ່ມີເຮົາ, ບໍ່ມີຜູ້ໃດເລີຍໃນໂລກນີ້. ຄັນບໍ່ມີເຮົາ, ບໍ່ມີຜູ້ໃດໃນໂລກນີ້ແລ້ວ, ເຮົາຊິໄປດີໃຈເສຍໃຈກັບຜູ້ໃດບໍ່? ດີໃຈເສຍໃຈກັບກາຍນີ້ບໍ່? ກັບໃຈນີ້ບໍ່? ໄປດີໃຈເສຍໃຈຈັ່ງໃດ? ເພາະວ່າບໍ່ມີເຮົາໃນໂລກນີ້ເດ້. ຄັນຮູ້ ຄັນເຫັນຈັ່ງຊີ້ ເພິ່ນເອີ້ນວ່າເຫັນວ່າເປັນທຳມະ, ບັນລຸທຳມະ. ເກີດມາຈາກໃສ? ຄວາມເຂົ້າໃຈຖືກ, ຄວາມເຫັນຖືກອັນນີ້ເກີດມາຈາກໃສ? ກະອັນທີສາມທີ່ທ່ານນາງທອງເສັງວ່າມາຈາກການປະຕິບັດວ່າຊັ້ນ. ຄຳວ່າປະຕິບັດແປວ່າຈັ່ງໃດ? ອັນເຮົາກະຕາມສົມມຸດທີ່ເຮົາຄິດກັນ ເຂົ້າໃຈກັນໂດຍທົ່ວໄປ, ປະຕິບັດກໍລົງມືເຮັດຕິລະ. ແຕ່ວ່າຄຳວ່າປະຕິບັດອັນນີ້ນີ້ ເປັນພາສາບາລີເດ້, ພາສາທຳມະ. ປະຕິ ແປວ່າສະເພາະເດ້, ປັດຕິ ສອງສັບເດ້ ເອົາມາຕໍ່ກັນ. ປະຕິ ແປວ່າສະເພາະ, ປັດຕິ ແປວ່າເຖິງ, ເຖິງສະເພາະແຕ່ລະທາງເດ້. ເອົ້າ ເຖິງສະເພາະຈັ່ງໃດນໍບາດນີ້? ໄດ້ຍິນຂ້ານ້ອຍເວົ້ານີ້ ກໍເຖິງສະເພາະທາງຫູເດ້. ອີ່ຫຍັງນະມາສະເພາະທາງຫູ? ອໍ ສຽງ. ມີໝ່ອງຮັບສຽງ ເພິ່ນວ່າໂສຕະປະສາທະຮູບ ເອີ້ນວ່າຫູ. ສຽງກໍມາກະທົບ, ສະພາບໄດ້ຍິນກໍເກີດຂຶ້ນ. ອັນນີ້ປາກົດສະເພາະທາງຫູ. ເກີດຂຶ້ນແລ້ວຍັງຢູ່ຄືເກົ່າບໍ່? ກ່ອນໜ້ານີ້ນີ້ ທ່ານອາດຊິເຫັນ ຫຼືອາດຊິໄດ້ຍິນ, ແຕ່ວ່າການເກີດຂຶ້ນຮູ້ອາລົມແຕ່ລະທາງນີ້ ໝາຍຄວາມວ່າຮູ້ສິ່ງທີ່ປາກົດໃນແຕ່ລະທາງນີ້ ບໍ່ໄດ້ເກີດຂຶ້ນພ້ອມກັນທັງຫົກທາງເດ້. ທາງໜຶ່ງເກີດຂຶ້ນດັບໄປແລ້ວ, ທາງໃໝ່ຈຶ່ງເກີດຂຶ້ນ. ກະອັນເກົ່າເຮົາໄດ້ຍິນ ເກີດຂຶ້ນດັບໄປແລ້ວ, ຄັນໄດ້ຍິນອີກ ອັນໃໝ່ເກີດຂຶ້ນນັ້ນ ອັນເກົ່າບໍ່ຍັງລະເດ້. ຄັນໄດ້ຍິນອີກ ອັນເກົ່າກໍດັບໄປແລ້ວ, ອັນໃໝ່ຈຶ່ງໄດ້ຍິນ. ທາງຕາກໍຄືກັນ, ເຫັນເກີດຂຶ້ນຕອນນີ້, ເຫັນກ່ອນນັ້ນກໍຕ້ອງດັບໄປກ່ອນເດ້. ຫຼືວ່າໄດ້ຍິນເກີດຂຶ້ນດັບໄປ, ເຮົາຈັ່ງຊິເຫັນໄດ້ເດ້. ນັ້ນກໍໝາຍຄວາມວ່າການຮູ້ອາລົມທາງໃຈ ຫຼືວ່າທາງຕາກໍດີ, ທາງຫູກໍດີ, ທາງຈະມູກ, ທາງລີ້ນກໍດີ, ທາງກາຍກໍດີ, ການຮູ້ນີ້ຮູ້ໄດ້ທີລະທາງ, ທີລະຂະນະ. ບັດທີນີ້ຄຳວ່າປະຕິປັດຕິລະ, ປະຕິປັດຕິກໍແປວ່າ ສິ່ງໃດທີ່ມາປາກົດໃນທາງໃດນັ້ນນະ ປາກົດສະເພາະໃນທາງນັ້ນເດ້. ສຽງນີ້ຊິໄປປາກົດທາງຕາກໍບໍ່ໄດ້, ຮູບທີ່ເຮົາເຫັນທາງຕາຊິມາປາກົດທາງອັນລີ້ນກໍບໍ່ໄດ້ເດ້. ມັນປາກົດສະເພາະແຕ່ລະທາງ, ແຕ່ລະທາງ. ບັດທີ່ປາກົດແລ້ວເກີດຂຶ້ນແລ້ວກໍດັບເດ້. ຄຳວ່າປະຕິບັດກໍໝາຍຄວາມວ່າ ສິ່ງໃດທີ່ປາກົດໃນແຕ່ລະສະພາ ສິ່ງໃດທີ່ປາກົດສະເພາະໃນແຕ່ລະທາງ ຄືທາງຕາກໍດີ, ທາງຫູກໍດີ, ທາງຈະມູກກໍດີ, ທາງລີ້ນກໍດີ, ທາງກາຍກໍດີ, ທາງໃຈກໍດີ ມັນເກີດຂຶ້ນແລ້ວກໍດັບໄປ. ອັນອື່ນຈັ່ງເກີດຂຶ້ນ ຮູ້ອາລົມໄດ້. ມັນຊິວົນວຽນຢູ່ຈັ່ງຊີ້ຕະຫຼອດມື້ເດ້, ຕະຫຼອດໄປເດ້. ຕັ້ງແຕ່ເດັກນ້ອຍມາກໍຮອດຕອນນີ້ແຫຼະ. ຕັ້ງແຕ່ມື້ເຊົ້າມານີ້ກໍຄືກັນນີ້, ກໍເຫັນ, ໄດ້ຍິນ, ໄດ້ກິ່ນ, ລິ້ມລົດ, ຖືກຕ້ອງ, ສຳຜັດ, ນຶກຄິດນີ້ແຫຼະ. ຄັນຊິວ່າ ໂອ້ຍ ກໍຊິໄປດັບຈັ່ງໃດ? ຕ້ອງເປັນເດັກນ້ອຍ, ເປັນເດັກນ້ອຍກໍໄດ້ຍິນທາງຫູນີ້ແຫຼະ, ບໍ່ເຄີຍໄດ້ຍິນທາງຕາເດ້. ອ້າວ ກໍແມ່ນຢູ່. ດຽວນີ້ຂ້ານ້ອຍກໍໄດ້ຍິນອີກ. ອ້າວ ກໍແມ່ນຢູ່. ເອົາ ຊິດັບໄປຈັ່ງໃດ? ອັນນີ້ກໍເປັນຄວາມເຂົ້າໃຈຂອງພວກເຮົາ ຜູ້ທີ່ບໍ່ໄດ້ພິຈາລະນາໄຕ່ຕອງ, ບໍ່ໄດ້ຮູ້ຕາມຄວາມເປັນຈິງວ່າ ການຮູ້ອາລົມແຕ່ລະທາງນັ້ນ ມັນເກີດຂຶ້ນແລ້ວມັນກໍດັບ, ທາງອື່ນຈັ່ງຊິຮູ້ໄດ້. ມັນຊິວົນວຽນຢູ່ຈັ່ງຊີ້ຕະຫຼອດໄປເດ້. ກໍແບບດຽວກັນກັບອັນມີໄມ້ຂີດຢູ່ຫົກກ້ານ ຕາມທີ່ຂ້ານ້ອຍເຄີຍເວົ້າໃຫ້ຟັງຫັ້ນແຫຼະ. ເຮົາຈູດຂຶ້ນຈວດສະຫວ່າງໄປແລ້ວກໍດັບ, ກ້ານທີສອງເກີດຂຶ້ນກໍຈວດສະຫວ່າງໄປແລ້ວກໍດັບ, ກ້ານທີສາມ ກ້ານທີສີ່ ກ້ານທີຫ້າ ແຕ່ລະກ້ານເກີດຂຶ້ນແລ້ວກໍດັບໄປ ກໍບໍ່ຍັງຢູ່ເດ້ ດັບໄປ ໝົດໄປ ຫາຍໄປ ສິ້ນໄປ ປ່ຽນໄປຈາກເກົ່າແລ້ວ ວ່າງເປົ່າ ວ່າງເປົ່າ ວ່າງເປົ່າເດ້. ມັນມາປາກົດສະເພາະໃນແຕ່ລະທາງນີ້ ທາງຫູກໍດີ ທາງຕາ ທາງຈະມູກ ທາງລີ້ນ ທາງກາຍ ທາງໃຈ ເຮົາໄດ້ຍິນກໍດີ ເຫັນກໍດີ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍດີ ມາປາກົດສະເພາະໃນແຕ່ລະທາງຈັ່ງຊີ້ ເຮົາພິຈາລະນາໄຕ່ຕ້ອງ ທີ່ທ່ານນາງທອງເສງເວົ້າໃຫ້ຟັງວ່າ ປະຕິບັດ ປະຕິປັດຕິນີ້ນະ ມາປາກົດແລ້ວກໍພິຈາລະນາໄຕ່ຕ້ອງເດ້ ພິຈາລະນາໄຕ່ຕ້ອງວ່າເປັນຈັ່ງໃດ ເປັນຈັ່ງໃດກໍບໍ່ຮູ້ແຫຼະ ກໍຕາມທີ່ພະພຸດທະເຈົ້າເພິ່ນເວົ້ານັ້ນແຫຼະ ເພິ່ນຕັດໄວ້ນັ້ນແຫຼະ ເພິ່ນສະແດງໄວ້ນັ້ນແຫຼະ ວ່າມັນເກີດຂຶ້ນແລ້ວກະດັບໄປ ເກີດຂຶ້ນແລ້ວກະດັບໄປ ເກີດຂຶ້ນແລ້ວກະດັບໄປ ເປັນຈັ່ງຊີ້ຕະຫຼອດ. ແຕ່ລະຢ່າງທີ່ມາເກີດຂຶ້ນໃນທາງຕາກໍດີ ທີ່ເຮົາເຫັນຮູບກໍດີ ທາງຫູເຮົາໄດ້ຍິນສຽງກໍດີ ອັນນັ້ນທີ່ເກີດຂອງມັນນັ້ນ ເພິ່ນວ່າເປັນຮູບ ຮູບເປັນທີ່ເກີດຂອງຈິດ ຮູບນັ້ນກໍບໍ່ແມ່ນເຮົາເດ້ບາດນີ້ ຮູບນັ້ນເຂົາກໍເກີດຂຶ້ນ ແລ້ວກໍດັບໄປ ບໍ່ຍັງຢູ່ຄືເກົ່າ ກໍເປັນອະນັດຕາຄືກັນ. ສ່ວນສະພາບຮູ້ ສະພາບຮູ້ຄືຈິດ ຢ່າງຈິດໄດ້ຍິນຈັ່ງຊີ້ ການໄດ້ຍິນນັ້ນກໍບໍ່ແມ່ນເຮົາເດ້ ເປັນສະພາບຮູ້ອາລົມຊື່ໆ ກໍເກີດຂຶ້ນ ປ່ຽນໄປແລ້ວກໍດັບນະ. ສ່ວນສຽງທີ່ປາກົດທາງຫູນັ້ນນະ ເກີດຂຶ້ນແລ້ວກໍດັບຄືກັນ ແຕ່ລະຂະນະເປັນຈັ່ງຊີ້. ຄັນເຮົາພິຈາລະນາໄຕ່ຕ້ອງຈັ່ງຊີ້ ເພິ່ນວ່າໂຍນິໂສມະນະສິການ ຄືການພິຈາລະນາໄຕ່ຕ້ອງໂດຍເຫດໂດຍຜົນ ຕາມພະທຳທີ່ເພິ່ນສະແດງໄວ້. ຕອນໃດທີ່ພິຈາລະນາ? ຕອນທີ່ມາປາກົດໃນແຕ່ລະທາງ ເອີ້ນວ່າປະຕິບັດ. ອ້າວ ຄຳວ່າປະຕິບັດກໍໝາຍຄວາມວ່າສິ່ງໃດກໍຕາມທີ່ມາກະທົບໃນແຕ່ລະທາງ ເຮົາຮູ້ໄດ້ແຕ່ລະທາງນັ້ນນີ້ ພິຈາລະນາວ່າເປັນທຳມະ ບໍ່ແມ່ນເຮົາເດ້. ພິຈາລະນາໄຕ່ຕ້ອງດູໆ ພິຈາລະນາແລ້ວພິຈາລະນາອີກ ຄວາມເຂົ້າໃຈທີ່ເກີດຂຶ້ນທີລະເລັກທີລະນ້ອຍນັ້ນແຫຼະ ເພິ່ນວ່າເປັນປັນຍາທີ່ເກີດຂຶ້ນ ແລ້ວກໍດັບຄວາມບໍ່ຮູ້ ດັບສິ່ງທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນເຮົາຂອງເຮົາ ຕົວຕົນຂອງເຮົານັ້ນ ເບິດໄປໄດ້ຕາມລຳດັບຕາມລຳດັບເດ້ ຈົນຮູ້ແຈ້ງເຫັນຈິງວ່າ ໂອ້ ແຕ່ລະຂະນະດຽວນີ້ບໍ່ມີເຮົາເດ້ນີ້ ມີເຮົາໄດ້ຈັ່ງໃດ? ເຫັນເກີດຂຶ້ນແລ້ວກໍດັບ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດເກີດຂຶ້ນແລ້ວກໍດັບ ມີຂອງເຮົາ ຕົວຕົນຂອງເຮົາຢູ່ໝ່ອງໃດ? ມີຕົວຕົນຂອງຜູ້ອື່ນ ມີສັດ ມີບຸກຄົນຢູ່ໝ່ອງໃດ? ບໍ່ມີ ມີແຕ່ຄວາມຈິງຈັ່ງຊີ້ ເຂົ້າໃຈແຈ້ງແຈ່ມຢ່າງແຈ້ງ ຢ່າງບໍ່ສົງໄສອີກແລ້ວ ແນວນີ້ເພິ່ນກໍເອີ້ນວ່າເປັນພະໂສດາບັນ. ຊິເອີ້ນຫຼືບໍ່ເອີ້ນ ກະຄວາມເຂົ້າໃຈຖືກ ຄວາມເຫັນຖືກຢ່າງບໍລິສຸດໝົດຈົດ ອັນນີ້ນີ້ເກີດຂຶ້ນແລ້ວ. ບໍ່ເອີ້ນວ່າເປັນພະໂສດາບັນກໍຕາມ ກໍເປັນ. ບັດນີ້ເພິ່ນພິຈາລະນາໄຕ່ຕ້ອງໃຫ້ເຫັນໃນແຕ່ລະຂະນະ ທາງຕາ ຫູ ຈະມູກ ລີ້ນ ກາຍ ໃຈນີ້ ໂອ້ ເປັນທຳມະເດ້ນີ້ ເລິກເຊິ່ງລົງໄປອີກເດ້. ຄວາມເຂົ້າໃຈຖືກ ຄວາມເຫັນຖືກ ອັນທີ່ເພິ່ນເຄີຍດັບໄປແລ້ວນັ້ນແຫຼະ ກໍດັບໄປ ກໍບໍ່ກັບມາອີກແລ້ວລະນະ. ແຕ່ວ່າຄວາມຢາກໄດ້ ຄວາມຕ້ອງການ ສ່ວນທີ່ເປັນກາມະລາຄະກໍດີ ໂທສະ ຄວາມບໍ່ພໍໃຈກໍດີ ອັນນັ້ນກໍເບົາບາງລົງເດ້. ອັນນີ້ເພິ່ນວ່າບັນລຸຄວາມເປັນພະສະກະທາຄາມີເດ້. ເກີດອີກຊາດດຽວເພິ່ນກໍບັນລຸຄວາມເປັນພະອະລະຫັນແລ້ວ ບັນລຸນິບພານແລ້ວ. ພິຈາລະນາໄຕ່ຕ້ອງໃຫ້ເຫັນຄວາມບໍ່ມີເຮົາໃນແຕ່ລະຂະນະ ເພາະວ່າເກີດແລ້ວກໍດັບ ເລິກເຊິ່ງລົງໄປອີກ. ເພິ່ນກໍດັບກາມະລາຄະໄດ້ ດັບໂທສະໄດ້ຢ່າງເບັດເສັດເດັດຂາດ. ເພິ່ນກໍເອີ້ນວ່າເປັນພະອະນາຄາມີນະ. ເພິ່ນບໍ່ກັບມາເກີດໃນອັນກາມະພົບອີກເດ້ ບໍ່ມາເກີດເປັນຄົນ ບໍ່ມາເກີດເປັນເທວະດາ ແຕ່ເພິ່ນໄປເກີດເປັນພົມໃນຂັ້ນສຸດທາວາດ. ເພິ່ນບໍ່ຄອງບ້ານຄອງເຮືອນແລ້ວເດ້ ເພິ່ນບໍ່ຍຶດໝັ້ນຖືໝັ້ນໃນສ່ວນກາມະລາຄະ ໃນສ່ວນໂທສະ ໃນສ່ວນນັ້ນ ເພິ່ນຫຼຸດພົ້ນໄປແລ້ວ. ສ່ວນພະອະລະຫັນລະ ເພິ່ນກໍດັບອະວິຊຊາໄດ້ເບິດ ບໍ່ເຫຼືອຢູ່ແລ້ວ. ໂລພະນິດໜຶ່ງທີ່ເຄີຍມີຢູ່ກໍດັບບໍ່ເຫຼືອ. ຄວາມເຂົ້າໃຈວ່າເປັນພະອະນາຄາມີ ກ່ອນທີ່ເປັນພະອະລະຫັນນັ້ນກໍດັບ ບໍ່ມີຄວາມຖືຕົນຖືໂຕແລ້ວ. ອັນນີ້ກໍເປັນພະອະລະຫັນ. ທີ່ຂ້ານ້ອຍເວົ້າມາທັງໝົດນັ້ນນະ ເປັນຊື່ຂອງພະອະລິຍະບຸກຄົນ. ແຕ່ວ່າໂດຍສະພາບອີ່ຫຼີນັ້ນກໍຄືດັບຄວາມເຫັນຜິດໄດ້ ດັບຄວາມບໍ່ຮູ້ ດັບເຫດແຫ່ງທຸກ ຄືດັບອະວິຊຊາ ດັບໂມຫະນັ້ນນະ ໄດ້ຕາມລຳດັບ. ການທີ່ດັບໂມຫະ ຄວາມບໍ່ຮູ້ຕາມຄວາມເປັນຈິງໄດ້ຕາມລຳດັບນັ້ນກໍຄື ໜຶ່ງ ພິຈາລະນາໄຕ່ຕ້ອງຈາກສິ່ງທີ່ໄດ້ຍິນໄດ້ຟັງມາ ວ່າແຕ່ລະຂະນະດຽວນີ້ນີ້ບໍ່ມີເຮົາໃນໂລກນີ້ ຕອນນີ້ບໍ່ມີເຮົາເລີຍ ບໍ່ມີເຮົາໃນໂລກນີ້ ບໍ່ມີຂອງຂອງເຮົາໃນໂລກນີ້ ບໍ່ມີຕົວຕົນຂອງເຮົາໃນໂລກນີ້ ບໍ່ມີສັດ ບໍ່ມີບຸກຄົນໃນໂລກນີ້ ບໍ່ມີຮູບປະກາຍນາມະກາຍຂອງສັດຂອງບຸກຄົນໃນໂລກນີ້ ບໍ່ມີຕົວຕົນຂອງເຮົາ ບໍ່ມີຕົວຕົນຂອງສັດຂອງບຸກຄົນໃດໆທັງສິ້ນໃນໂລກນີ້ ຄືດຽວນີ້. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະວ່າເກີດຂຶ້ນແລ້ວກໍດັບທຸກຂະນະ. ອັນນີ້ເອີ້ນວ່າເປັນການປະຕິບັດ ຄືການພິຈາລະນາໄຕ່ຕ້ອງ ເກີດຄວາມເຂົ້າໃຈເພີ່ມຂຶ້ນໃນແຕ່ລະທາງ ແຕ່ລະຂະນະ ແຕ່ລະຂະນະ ຈົນດັບໄດ້ຕາມລຳດັບຕາມລຳດັບ ກໍຄືປັນຍາເກີດຂຶ້ນນັ້ນແຫຼະ ຫຼືຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນນັ້ນລະ ກໍນຳໄປສູ່ທາງ ເພິ່ນວ່າມັກ. ຄຳວ່າມັກນີ້ເປັນພາສາບາລີເດ້ ສຳມາມັກ ແປວ່າທາງທີ່ຖືກຕ້ອງ. ທາງອັນນີ້ແຫຼະເປັນທາງພະພຸດທະເຈົ້າເພິ່ນດຳເນີນໄປ ຈາກຄວາມເປັນປຸຖຸຊົນ ເພິ່ນບັນລຸຄວາມເປັນພະພຸດທະເຈົ້າ. ພະປັດເຈກະພຸດທະເຈົ້າກໍຄືກັນ ເພິ່ນກໍດຳເນີນທາງນີ້ແຫຼະໄປ. ພະໂສດາບັນ ພະສະກະທາຄາມີ ອະນາຄາມີ ພະອະລະຫັນ ເພິ່ນກໍດຳເນີນທາງນີ້ແຫຼະ ເດີນຍ່າງໄປຕາມທາງນີ້ແຫຼະ ເທື່ອເລັກເທື່ອນ້ອຍ ເທື່ອເລັກເທື່ອນ້ອຍ ເກີດຂຶ້ນ ເພີ່ມຂຶ້ນ. ນີ້ກໍຊິເປັນທາງນຳໄປສູ່ການດັບທຸກ ດັບຄວາມບໍ່ຮູ້. ທຸກໃນທີ່ນີ້ກໍຄືວ່າ ທຸກໃນສ່ວນທີ່ເຜົາໃຈ ເອີ້ນເປັນໂລພະເກີດ ບໍ່ໄດ້ຕາມໂລພະ ໂທສະເກີດ. ທີ່ມັນເກີດນັ້ນກໍເພາະເຮົາບໍ່ຮູ້ວ່າບໍ່ມີເຮົາ ບໍ່ມີຂອງເຮົາ ຕົວຕົນຂອງເຮົາ ບໍ່ມີເຂົາ ບໍ່ມີສັດ ບໍ່ມີບຸກຄົນ. ບໍ່ຮູ້ຈັ່ງຊັ້ນກໍມີຕັ້ງແຕ່ຄົນ ມີແຕ່ສັດບຸກຄົນ ເຮັດໃຫ້ເຮົາຖືກໃຈບໍ່ຖືກໃຈ ເຂົາວ່າເຮົາ ເຮົາວ່າເຂົາ ເປັນໄປໃນຊີວິດປະຈຳວັນ ກໍເຜົາໃຈຈັ່ງຊີ້ນະ ກໍເພາະບໍ່ຮູ້ຕາມຄວາມເປັນຈິງ. ຄວາມບໍ່ຮູ້ອັນນີ້ກໍນຳໄປສູ່ການເກີດໃນພົບຕໍ່ໄປ ແລ້ວກໍແກ່ ແລ້ວກໍຕາຍ ເສົ້າໂສກເສຍໃຈ ພິໄລລຳພັນ ເກີດແລ້ວກໍຕາຍ ຕາຍແລ້ວກໍເກີດອີກ ກໍເກີດວົນວຽນໄປໂຮມກັນຢູ່ນີ້ແຫຼະ ມາພໍ້ກັນຢູ່ຈັ່ງຊີ້ແຫຼະ. ເພາະອີ່ຫຍັງ? ກໍເພາະວ່າບໍ່ຮູ້ຕາມຄວາມເປັນຈິງເດ້ ກໍເຫດຂອງມັນ. ຄັນຮູ້ຕາມຄວາມເປັນຈິງ ກໍໜຶ່ງ ເກີດຈາກການຟັງຕາມທີ່ຂ້ານ້ອຍເວົ້າ ຫຼືວ່າທ່ານນາງທອງເສງເພິ່ນຫຍິບຍົກມານັ້ນແຫຼະ ກໍພິຈາລະນາໄຕ່ຕອງ. ການພິຈາລະນາໄຕ່ຕອງແຕ່ລະຂະນະ ເອີ້ນວ່າປະຕິບັດ ກໍເປັນຊື່ຊື່ໆ. ປະຕິບັດສິ່ງທີ່ມາປາກົດໃນແຕ່ລະທາງ ແຕ່ລະທາງ ພິຈາລະນາແລ້ວກໍເຂົ້າໃຈ ເຂົ້າໃຈເທື່ອເລັກເທື່ອນ້ອຍ ເທື່ອເລັກເທື່ອນ້ອຍ ກໍດັບຄວາມບໍ່ເຂົ້າໃຈໄປໄດ້ຕາມລຳດັບ ຕາມລຳດັບ ຕາມລຳດັບນັ້ນແຫຼະ. ນີ້ຄືຄວາມວິເສດຂອງຄຳສອນຂອງພະພຸດທະເຈົ້າ ນຳໄປສູ່ຄວາມສຸກໃນຊີວິດປະຈຳວັນເດ້ ນຳໄປສູ່ຄວາມສຸກໃນໂລກໜ້າເດ້. ຕາຍໄປແລ້ວກໍ ຄັນຍັງບໍ່ດັບກິເລດ ກໍບໍ່ໄປເກີດໃນທຸກຄະຕິເດ້ ບໍ່ໄປເກີດເປັນສັດນະລົກ ບໍ່ໄປເກີດເປັນສັດເດຍລະສານ ບໍ່ເກີດເປັນເປດອະສຸລະກາຍ ກໍມາເກີດເປັນມະນຸດ ທີ່ຈະເລີນດ້ວຍລາບ ດ້ວຍຍົດ ດ້ວຍສັນລະເສີນ ຫຼືໄປເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ ກໍເປັນທາງທີ່ດັບທຸກໃນການເກີດໃນພົບຕໍ່ໄປ. ສູງໄປກວ່ານັ້ນ ພິຈາລະນາໄຕ່ຕອງ ຄວາມເຂົ້າໃຈຖືກ ຄວາມເຫັນຖືກວ່າບໍ່ມີເຮົາດອກໃນໂລກນີ້ ແຕ່ລະຂະນະມີແຕ່ທຳມະຈັ່ງຊີ້ ກໍຄາຍການຍຶດໝັ້ນຖືໝັ້ນໃນຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາໄດ້. ນີ້ກໍເປັນທາງດັບຫຍັງ? ດັບທຸກໃນປັດຈຸບັນ ຕາມທີ່ຂ້ານ້ອຍເວົ້າໃຫ້ຟັງເມື່ອກີ້ນີ້. ທຸກໃນປັດຈຸບັນກໍຄືຈາກກິເລດນັ້ນແຫຼະ ກິເລດດັບໄປເລື້ອຍໆ ຈົນດັບໃນທີ່ສຸດ ກິເລດດັບເບິດ ໂດຍການດັບຄວາມບໍ່ຮູ້ເບິດກ້ຽງໄປແລ້ວນັ້ນນະ. ອັນນັ້ນແຫຼະກໍໄດ້ຊື່ວ່າເປັນການດັບຄວາມເກີດ ຄວາມແກ່ ແລະ ຄວາມຕາຍໃນວັດຕະ ບໍ່ຕ້ອງເກີດ ແລະ ບໍ່ຕ້ອງຕາຍອີກຕໍ່ໄປອີກ. ອັນນີ້ກໍເກີດຂຶ້ນໂດຍການທີ່ຕ້ອງພິຈາລະນາໄຕ່ຕອງດູໆ ບ່ອຍໆ ເນືອງໆ. ຄວາມເຂົ້າໃຈກໍເກີດຂຶ້ນດູໆ ບ່ອຍໆ ເນືອງໆ ຄືກັນ. ຄວາມເຂົ້າໃຈຖືກ ຄວາມເຫັນຖືກ ທີ່ເອີ້ນວ່າປັນຍານີ້ ມີລິດ ມີອານຸພາບເດ້ ບໍ່ຄືກັນເດ້. ຄຳວ່າບໍ່ຄືກັນ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າແຕ່ລະຄົນສະສົມມາບໍ່ຄືກັນ. ຄັນໄດ້ຟັງຂ້ານ້ອຍເວົ້າວ່າ ຕອນນີ້ບໍ່ມີເຮົາດອກໃນໂລກນີ້ ບໍ່ມີຂອງເຮົາ ບໍ່ມີຕົວຕົນຂອງເຮົາດອກ ກາຍນີ້ກໍບໍ່ໄດ້ເປັນເຮົາ ເປັນທຳມະ. ກາຍໃດໆກໍເປັນທຳມະໝົດ ຈິດ ສະພາບຮູ້ກໍເປັນທຳມະ ເຈຕະສິກເກີດຂຶ້ນກໍເປັນທຳມະ ເປັນທຳມະໝົດ ບໍ່ມີເຮົາ. ເພາະຫຍັງ? ເພາະວ່າເກີດແລ້ວກໍດັບ. ຮູ້ວ່າເກີດແລ້ວດັບຢ່າງດຽວນີ້ ບາງຄົນກໍສາມາດບັນລຸຄວາມເປັນພະໂສດາບັນທັນທີຕອນນີ້ກໍໄດ້ ຄັນທ່ານສະສົມມາພຽງພໍ ສະສົມຄວາມເຂົ້າໃຈຖືກ ຄວາມເຫັນຖືກ ໂດຍການປະຕິບັດທີ່ວ່ານັ້ນແຫຼະ ພິຈາລະນາໄຕ່ຕອງແຕ່ລະທາງທີ່ເກີດຂຶ້ນນັ້ນ ຮູ້ການເກີດດັບຢ່າງດຽວນີ້ແຫຼະ. ຂະນະນີ້ກໍມີລິດມີອານຸພາບ ເຮັດໃຫ້ທ່ານເປັນພະສະກະທາຄາມີກໍໄດ້ ພະອະນາຄາມີກໍໄດ້ ບັນລຸຄວາມເປັນພະອະລະຫັນກໍໄດ້. ເພາະຫຍັງ? ເພາະວ່າລິດກໍດີ ອານຸພາບກໍດີ ກຳລັງກໍດີ ຂອງຄວາມເຂົ້າໃຈຖືກ ຄວາມເຫັນຖືກນີ້ ມີລິດມີອານຸພາບຫຼາຍເດ້ ເກີດຂຶ້ນແລ້ວກໍດັບຄວາມບໍ່ຮູ້ໄດ້ເດ້. ອັນນີ້ແຫຼະກໍເປັນທາງທີ່ເຮົາທີ່ຄວນນຳມາເວົ້າສູ່ກັນຟັງ. ແຕ່ວ່າສິ່ງທີ່ໜ້າພິຈາລະນາອັນໜຶ່ງກໍຄືວ່າ ທີ່ຂ້ານ້ອຍເວົ້າມາທັງໝົດເປັນຊື່ຂອງທຳມະຕົວະ ແຕ່ວ່າສະພາບທຳມະອີ່ຫຼີທີ່ວ່າບໍ່ມີເຮົານີ້ ໃນໂລກນີ້ດຽວນີ້ບໍ່ມີເຮົາດອກ. ເຮົາບໍ່ມີໃນໂລກນີ້ເລີຍ ຜູ້ໃດກໍບໍ່ມີໃນໂລກນີ້ເລີຍ ຕົວຕົນຂອງເຮົາ ສັດບຸກຄົນບໍ່ມີເລີຍ ພໍເກີດແລ້ວກໍດັບ. ອັນນີ້ເປັນຊື່ທຳມະຫຸ້ມຢູ່ເດ້. ຊິຮູ້ໄດ້ເຮັດຈັ່ງໃດ ກໍຄ່ອຍເປີດອອກທີລະໜ້ອຍ. ການເປີດອອກທີລະໜ້ອຍ ຄ່ອຍຂີ້ອອກ ງັດອອກທີລະໜ້ອຍ ລະໜ້ອຍ ລະໜ້ອຍ ອັນນັ້ນກໍຄືການພິຈາລະນາໄຕ່ຕອງ ພິຈາລະນາໄຕ່ຕອງ ຄວາມເຂົ້າໃຈຖືກ ຄວາມເຫັນຖືກ ກັບປັນຍາກໍຊິຄ່ອຍເກີດຂຶ້ນ ເກີດຂຶ້ນ ເກີດຂຶ້ນເດ້. ອັນນີ້ເພິ່ນວ່າເປັນປະຕິບັດ ກະເອີ້ນວ່າເປັນການເຫັນທຳ ເຫັນຄວາມຈິງ ເກີດຈາກການເຂົ້າໃຈ ເກີດຈາກປັນຍາ. ຄຳວ່າປັນຍາກໍຮູ້ທົ່ວແຕ່ລະທາງນີ້ແຫຼະ ວ່າທາງຕາ ຫູ ຈະມູກ ລີ້ນ ກາຍ ໃຈ ກໍບໍ່ມີຫຍັງ. ຄຳວ່າບໍ່ມີຫຍັງ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າບໍ່ມີເຮົາ ບໍ່ມີຂອງເຮົາ ຕົວຕົນຂອງເຮົາ ມີແຕ່ຄວາມເປັນອະນັດຕາ ທໍ່ກັນໝົດ ພໍເກີດແລ້ວກໍດັບ ວ່າງເປົ່າ. ຄວາມແຈ່ມຄວາມແຈ້ງອັນນີ້ນີ້ ບໍ່ທໍ່ກັນ ບໍ່ທໍ່ກັນກໍໝາຍຄວາມວ່າ ລາງຄົນກໍສະສົມມາຫຼາຍ ມາຫຼາຍພົບຫຼາຍຊາດ ເພິ່ນຟັງເພິ່ນກໍເຂົ້າໃຈໄດ້ທັນທີເລີຍ. ຫຼືວ່າຜູ້ສະສົມມາໃນຊາດນີ້ ຕໍ່ຈາກຊາດທີ່ແລ້ວ ໄດ້ຟັງຄູບາອາຈານມາຫຼາຍຜູ້ຫຼາຍຄົນ ອັນນັ້ນອັນນີ້ ກໍມາພິຈາລະນາໄຕ່ຕອງ ຕອນນີ້ເຂົ້າໃຈ ຄວາມເຂົ້າໃຈເກີດຂຶ້ນທັນທີດຽວນີ້ເລີຍກໍໄດ້ ສາມາດດັບຄວາມບໍ່ຮູ້ໄດ້ທັນທີກໍໄດ້. ອັນນີ້ນີ້ບໍ່ທໍ່ກັນ ແຕ່ວ່າສະພາບອັນທີ່ວ່ານີ້ແນະ ມັນຖືກຫຸ້ມຢູ່ໂດຍຊື່ຂອງທຳມະ ແຕ່ວ່າສະພາບທີ່ເປັນທຳມະນັ້ນນີ້ ຮູ້ໄດ້ໂດຍການພິຈາລະນາໄຕ່ຕອງ ແລ້ວກໍຮູ້ໄດ້ໂດຍຕົນເອງເດ້ ເຂົ້າໃຈໄດ້ຕົນເອງ. ອັນນີ້ກໍປະຈັກແຈ້ງໂດຍຕົນເອງຄືກັນ. ອັນນີ້ຂ້ານ້ອຍກໍເວົ້າມາຫຼາຍແລ້ວນະ ເວົ້າມາດົນ. ອັນທີ່ມີຜູ້ໃດທີ່ຊັກຖາມເພີ່ມເຕີມກ່ຽວກັບອັນທ່ານນາງທອງເສັງທີ່ເພິ່ນຕັ້ງໄວ້ນີ້ ຫຼືວ່າຊິມີອັນຊ່ອຍກັນສະແດງໃນແງ່ມຸມຕ່າງໆ ມັນເປັນການໃຫ້ທຳມະທານ ເພື່ອໄດ້ເກີດຄວາມເຂົ້າໃຈເພີ່ມຂຶ້ນ. ຫຼາຍໆຜູ້ຫຼາຍໆຄົນກໍຍິນດີ ກໍເຊີນທ່ານໃດທ່ານໜຶ່ງກໍໄດ້ ຫຼືວ່າທ່ານນາງທອງເສັງທີ່ເພີ່ມເຕີມ ເພາະວ່າທ່ານນາງທອງເສັງນີ້ເພິ່ນກໍເຂົ້າໃຈທຳມະດີເດ້ ເພິ່ນພິຈາລະນາໄຕ່ຕອງດູ ແລ້ວກໍມີຄວາມຮູ້ຄວາມເຫັນ ເປັນທີ່ໜ້າຊື່ນຊົມຢູ່ເດ້. ທ່ານອື່ນກໍຄືກັນ ທ່ານອື່ນກໍທ່ານນາງສີສົມພອນກໍດີ ທ່ານເສລາລັກກໍດີ ແລ້ວກໍທ່ານພົງກໍດີ. ໂອ້ ທ່ານພົງກໍບໍ່ແມ່ນທຳມະດາເດ້. ທ່ານນາງໜ້ອຍກໍດີ. ໃນສ່ວນເຫຼົ່ານີ້ນີ້ ທ່ານແໝ່ມກໍດີນະ ເພິ່ນກໍເຂົ້າໃຈດີເດ້. ກໍທ່ານຕຸຈີ ຜູ້ໃດກໍແລ້ວແຕ່ ຄັນທີ່ມີຫຍັງທີ່ມາເປັນທຳມະທານ ທີ່ມາເວົ້າສູ່ກັນຟັງ ເພື່ອຊິໄດ້ເກີດຄວາມເຂົ້າໃຈເພີ່ມຂຶ້ນ ຫຼືວ່າອັນທີ່ຂ້ານ້ອຍເວົ້າມາ ມັນບໍ່ແຈ່ມບໍ່ແຈ້ງ ມັນບໍ່ຖືກບໍ່ຕ້ອງ ກໍເອົາມາຊັກມາຖາມ ແລ້ວກໍມາເວົ້າສູ່ກັນຟັງ ເພື່ອແກ້ໄຂໃຫ້ມັນຖືກມັນຕ້ອງເດ້. ເພາະວ່າຫຍັງ? ເພາະວ່າເຮົາຊິມຸ່ງໄປສູ່ຫຍັງ? ມຸ່ງໄປສູ່ທາງຂອງພະອະລິຍະເຈົ້າ ທາງພະພຸດທະເຈົ້າເພິ່ນສະແດງໄວ້ເດ້. ຂໍເຊີນ. ໂດຍ ຂອບໃຈທ່ານອາຈານຫຼາຍໆ. ມີໃຜຈະຖາມຕົວທີ່ທ່ານອາຈານໄດ້ກ່າວມາບໍ່ເຈົ້າ? ຫຼືວ່າສະຫຼຸບເລີຍບໍ່ເຈົ້າ? ມີບໍ່? ຖ້າບໍ່ມີແລ້ວ ສະຫຼຸບຊ່ອຍກັນເນາະ. ເສັງຈະເປັນຕາງໜ້າໃຫ້ຍາດພີ່ນ້ອງເຮົາໃນກຸ່ມ ພີ່ນ້ອງໃນກຸ່ມເຮົາກະສະຫຼຸບໃນໃຈ ເສັງຈະສະຫຼຸບອອກໄມຈັ່ງຊີ້ເນາະ. ຂອບໃຈທ່ານອາຈານຫຼາຍໆເຈົ້າ. ກໍຂອບໃຈຍາດພີ່ນ້ອງໃນກຸ່ມທີ່ເຂົ້າມາຊ່ອຍກັນໄຕ່ຕອງ ຊ່ອຍກັນຟັງເຈົ້າ. ຄືສະຫຼຸບແລ້ວ ຈິດທີ່ເຮັດສາມຢ່າງຫັ້ນນະ ຄືກະສິນເນາະ ສິນກໍຄືປົກກະຕິທີ່ວ່າຟັງມາ ທີ່ເຮົາຕ້ອງເຮັດຫັ້ນແຫຼະ. ສະມາທິກໍຄືຢູ່ອາລົມນັ້ນຢ່າງດຽວ ແລ້ວປັນຍາກໍຄືພໍຈິດເຮົານິ່ງເນາະ ຄືເຮົາມີສິນກ່ອນ ສິນກໍຄືຂໍ້ວັດປະຕິບັດທີ່ວ່າເປັນປົກກະຕິ ທີ່ບໍ່ມີອະກຸສົນ ຫຼື ກຸສົນຕົງນັ້ນນະ ແລ້ວກໍມີສະມາທິໜຶ່ງດຽວ ຈິດເປັນໜຶ່ງດຽວຕົວນັ້ນ ແລ້ວກໍມັນສະຫງົບ ແລ້ວກໍຈະເຮັດໃຫ້ເຮົາເຫັນວ່າຄວາມຈິງຫັ້ນເປັນຈັ່ງໃດ ຄືເກີດດັບຫັ້ນນະ ບໍ່ມີເຮົານັ້ນນະ ຄືສະສົມສິນ ສະມາທິ ປັນຍາ. ຖ້າຈິດຕົວໃດທີ່ວ່າສະສົມສິນ ສະມາທິ ປັນຍາ ກັບຈິດທີ່ບໍ່ໄດ້ສະສົມສິນ ສະມາທິ ປັນຍາ ຈະເຫັນສະພາວະທຳທຸກຂະນະຕ່າງກັນ. ຖ້າສິນໃດທີ່ວ່າ ສະຫຼຸບທີ່ອາຈານເວົ້າມານີ້ເນາະ ຖ້າວ່າສິນໃດ ຈິດໃດທີ່ວ່າສະສົມສິນ ສະມາທິ ປັນຍາ ຈະເຂົ້າໃຈໄດ້ເລີຍ ເຫັນໜ້ອຍໜຶ່ງກໍຈະເຂົ້າໃຈເລີຍ. ແຕ່ຖ້າຫາກຈິດຕົວໃດທີ່ບໍ່ໄດ້ສະສົມສິນ ສະມາທິ ປັນຍາມາ ຈະບໍ່ເຫັນສະພາວະທຳຕາມຄວາມເປັນຈິງ ຈະເຫັນຍາກ. ແຕ່ວ່າສະຫຼຸບແລ້ວຄື ຖ້າຫາກວ່າສະສົມສິນ ສະມາທິ ປັນຍາ ກໍຈະເຫັນເລີຍ. ເຊິ່ງມະນຸດເຮົາໃນອະດີດຕະຊາດ ແລ້ວກໍຄືຂະນະຊາດນີ້ ພົບນີ້ ປັດຈຸບັນນີ້ ຂະນະນີ້ ເຮົາບໍ່ຮູ້ວ່າເຮົາເຮັດສິ່ງຜິດມາສ່ຳໃດ ບໍ່ຮູ້ວ່າເຮັດກຳ ເຮັດການກະທຳຂອງເຮົານະ ເຮັດສ້າງກຳສ້າງເວນມາສ່ຳໃດ. ເຊິ່ງເພິ່ນປຽບ ອາຈານເຄີຍປຽບເປີຍວ່າ ຄຳຂອງພຸດທະເຈົ້າຄື ເຮົາແລ່ນຫັ້ນນະ ກຳມັນກໍແລ່ນນຳເຮົາຄືໝາໄລ່ນະ ທັນຕອນໃດມັນກໍກັດຕອນນັ້ນ. ເຮົາບໍ່ຮູ້ວ່າຊິສົ່ງຜົນຕອນໃດ. ໃນຄວາມທີ່ວ່າເຮົາບໍ່ຢາກໃຫ້ກຳນັ້ນສົ່ງຜົນ ມັນກໍມີຫົນທາງຢູ່ ຄືເຮົາກໍຟັງໄຕ່ຕອງ ພິຈາລະນາເນືອງໆ ປະຕິບັດນະ ເພື່ອໃຫ້ເຂົ້າໃຈສະພາວະທຳຕາມຄວາມເປັນຈິງ ທີ່ວ່າບໍ່ມີເຮົາ ຄວາມວ່າງເປົ່ານັ້ນໄດ້. ຖ້າເຮົາເຂົ້າເຖິງຕົວນີ້ໄດ້ແລ້ວ ກຳທີ່ວ່າເຮົາສ້າງມາຫຼາຍພົບຫຼາຍຊາດ ແລະ ອະດີດຕະຊາດ ກໍຄືເປັນໂມຄະ ເພາະວ່າມັນບໍ່ມີເຮົາ ແລ້ວມັນນຳເຮົາບໍ່ໄດ້ແລ້ວ. ເຊິ່ງຕົງນີ້ນີ້ ພວກເຮົາສາມາດເຮັດໄດ້ໂດຍໃນສາມຂໍ້ນີ້ ເພາະວ່າພະພຸດທະເຈົ້າຕັດໄດ້ວ່າໄດ້. ສະນັ້ນບໍ່ມີຫຍັງສົງໄສ ມີແຕ່ວ່າຈະລົງມືເຮັດບໍ່ ແມ່ນໄດ້ແນ່ນອນ ເພາະວ່າໄດ້ເຮັດໄດ້ສາມຢ່າງນີ້. ສະນັ້ນພວກເຮົາຕ້ອງກ້າຫານໃນສິ່ງທີ່ຈະເຮັດສິ່ງເຫຼົ່ານີ້ ເພາະມັນເປັນສິ່ງທີ່ປະເສີດນະ. ຊ່ອຍກັນເຮັດ ເພາະວ່າກໍຢາກຫຼຸດພົ້ນກຳທີ່ວ່າເຮົາເຄີຍໄດ້ເຮັດມາ ຢາກໃຫ້ມັນເປັນໂມຄະ. ຖ້າເຮົາເຮັດແລ້ວ ຄວາມຢາກຫຼືບໍ່ຢາກ ສິ່ງນັ້ນກໍໂມຄະຄືເກົ່າ ເພາະວ່າ ໃນຄວາມເປັນເຮົາມັນບໍ່ມີ ເພາະວ່າເຮັດໃນສາມຂໍ້ນີ້ ໂດຍສະເພາະຂໍ້ທີສາມນັ້ນແມ່ນເຮັດຫຼາຍ. ເພາະສະນັ້ນ ເສັງກໍສະຫຼຸບຕາງໜ້າພວກເຮົາ ສະຫຼຸບທີ່ທ່ານອາຈານເວົ້າມາ. ບັດນີ້ຈະມາອ່ານພະສູດ ອ່ານຄິລິມານົນທະສູດນະ ເສັງກໍບໍ່ຄ່ອຍຖະໜັດກັບພາສາບາລີ. ສັນຍານ 10 ປະການສຳລັບຄົນຜູ້ປ່ວຍເນຍ ເສັງຈະ ດ້ວຍຄວາມທີ່ວ່າຢາກໃຫ້ພວກເຮົາບໍ່ເບື່ອ ຫຼືວ່າຫຼາກຫຼາຍນະ ຈະຊ່ອຍກັນອ່ານ ຖ້າມີຜູ້ໃດຊ່ອຍກໍຊ່ອຍ ເສັງກໍຂໍອະນຸຍາດຊ່ອຍເດີ. ແຕ່ຖ້າຍັງບໍ່ມີຜູ້ໃດຈະຊ່ອຍອ່ານ ເສັງຈະອ່ານ ມັນມີ 10 ຂໍ້ ເສັງຈະອ່ານຫ້າຂໍ້ ແລ້ວກໍໃຫ້ນ້ອງພົງອ່ານຫ້າຂໍ້. ນ້ອງພົງໂອເຄບໍ່ເຈົ້າ? ຊ່ອຍກັນເນາະ. ເຈົ້າ ໂດຍ ຍິນດີ. ຊັ້ນເອື້ອຍ ເພາະວ່າຢາກໃຫ້ພີ່ນ້ອງໃນກຸ່ມເຮົາກໍໄດ້ຍິນ ໄດ້ຟັງຫຼາກຫຼາຍ ເພາະວ່າຄັນມີແຕ່ເອື້ອຍຜູ້ດຽວກໍບໍ່ມ່ວນ. ຢາກໃຫ້ເປັນແບບທີ່ວ່າຟັງດ້ວຍຄວາມທີ່ວ່າສັນຫາມາຊ່ອຍ ທີ່ວ່າຈະໃຫ້ເຮົາຮູ້ສຶກວ່າບໍ່ຈຳເຈຫັ້ນແຫຼະເຈົ້າ. ຄຳຂອງພຸດທະເຈົ້າມັນມ່ວນຢູ່ແລ້ວ ໄພເລາະຢູ່ແລ້ວ ເພາະວ່າເປັນຄຳຈິງ ຄຳສາຈິງ ບໍ່ແມ່ນຄຳສະຫຼາດສະຫຼວຍທີ່ເວົ້າໃຫ້ມ່ວນໄປໄພເລາະໄປ ບໍ່ມີຄວາມຈິງ ເຖິງມັນເປັນຄວາມຈິງທີ່ວ່າເກີດຂຶ້ນທຸກຂະນະປັດຈຸບັນ ເມື່ອ 2500 ປີກໍແນວນີ້ ຕອນນີ້ກໍຄືແນວນີ້. ຄືເສັງຈະເລີ່ມອ່ານຕັ້ງເລີ່ມຂໍ້ 1 ເນາະ. ອ່ານແລ້ວ ແລ້ວເຮົາຈະມາພິຈາລະນາກັນ ເລີ່ມຈາກຂໍ້ 1 ໄປຮອດຂໍ້ 10 ໄດ້ສ່ຳໃດກໍເອົາສ່ຳນັ້ນກ່ອນ. ຄືສະຫຼຸບຄິລິມານົນທະສູດ ເປັນພາສາລາວ. ໃນສະໄໝໜຶ່ງ ພະພຸດທະເຈົ້າປະທັບຢູ່ວັດເຊຕະວັນ ໃກ້ນະຄອນສາວັດຖີ. ໃນເວລານັ້ນ ພະຄິລິນົນທະເຖລະກຳລັງອາພາດໜັກ ແລະ ເຈັບໄຂ້ຢ່າງຮຸນແຮງ. ພະອານົນໄດ້ເຂົ້າເຝົ້າພະພຸດທະເຈົ້າ ແລະ ຂໍໃຫ້ພະອົງໄປຢ້ຽມພະຄິລິນົນທະ. ພະພຸດທະເຈົ້າຕັດວ່າ ບໍ່ຈຳເປັນຕ້ອງສະເດັດໄປດ້ວຍພະອົງເອງ, ແຕ່ໃຫ້ພະອານົນເອົາສັນຍານ 10 ປະການໄປກ່າວແກ່ພະຄິລິມານົນທະ. ຖ້າໄດ້ຟັງແລ້ວ ອາການອາພາດຈະສະຫງົບລົງໄດ້. ສັນຍານ 10 ປະການ. ໜຶ່ງ ຄືອະນິດຈະສັນຍາເຈົ້າ, ໃຫ້ເຫັນວ່າຮູບ, ເວທະນາ, ສັນຍາ, ສັງຂານ, ວິນຍານລ້ວນບໍ່ທ່ຽງ, ເກີດຂຶ້ນແລ້ວດັບໄປ. ຕົວທີສອງແມ່ນອະນັນຕະສັນຍາ, ອະນັນຕາສັນຍາ. ຖ້າບໍ່ຖືກຈັ່ງໃດກໍແປງໃຫ້ເສັງເດີ ເພາະວ່າເສັງກະບໍ່ຮູ້ຄຳວ່າບາລີ. ຂໍ້ສອງນີ້ແມ່ນອະນັນຕະສັນຍາ, ໃຫ້ເຫັນວ່າຮ່າງກາຍ, ອາລົມ ແລະ ສິ່ງຕ່າງໆ ບໍ່ແມ່ນຕົວຕົນທີ່ແທ້ຈິງ. ຂໍ້ສາມ ອະສຸພະສັນຍາ, ພິຈາລະນາຮ່າງກາຍວ່າເຕັມໄປດ້ວຍສິ່ງທີ່ບໍ່ສະອາດ ເຊັ່ນ ຜົມ, ເລັບ, ເລືອດ, ໜອງ ແລະ ຂອງເສຍຕ່າງໆ. ຂໍ້ທີສີ່ ອາທີນະວະສັນຍາ, ພິຈາລະນາເຫັນໂທດຂອງຮ່າງກາຍວ່າເປັນທີ່ເກີດຂອງຄວາມເຈັບໄຂ້ ແລະ ທຸກຂະຕ່າງໆ. ຂໍ້ທີຫ້າ ເຊີນນ້ອງພົງຕໍ່ເລີຍເນາະ. ເຈົ້າ, ໂດຍຂໍກາບສະບາຍດີທ່ານອາຈານ ແລະ ຂໍກາບສະບາຍດີທຸກທ່ານ. ຂ້ານ້ອຍຂໍອ່ານຕໍ່ເດີ. ຫ້າ ປະຫານະສັນຍາ, ຝຶກລະຖິ້ມຄວາມຄິດຊົ່ວ ເຊັ່ນ ຄວາມໂລບ, ຄວາມໂກດ ແລະ ຄວາມຄິດບຽດບຽນ. ຫົກ ວິລາຄະສັນຍາ, ພິຈາລະນາໃຫ້ເກີດຄວາມຄາຍກຳໜັດ, ປ່ອຍວາງຕັນຫາ ແລະ ກິເລດ. ເຈັດ ນິໂຣທະສັນຍາ, ພິຈາລະນາຄວາມດັບສິ້ນແຫ່ງກິເລດ ແລະ ຄວາມທຸກ. ແປດ ສັບພະໂລເກ ອະນະພິລະຕະສັນຍາ, ບໍ່ຕິດພັນ ຫຼື ຫຼົງໃນສິ່ງຕ່າງໆຂອງໂລກ. ເກົ້າ ສັບພະສັງເຂ ຂໍອະໄພ ສັບພະສັງຂາເຣສຸ ອະນິດຈະສັນຍາ, ເຫັນວ່າສັງຂານທັງປວງບໍ່ທ່ຽງ ແລະ ບໍ່ຄວນຍຶດຕິດ. 10 ອານາປານະສະຕິ, ການມີສະຕິກັບລົມຫາຍໃຈ, ຮູ້ຕົວເມື່ອຫາຍໃຈເຂົ້າ ແລະ ຫາຍໃຈອອກ, ຈົນໃຈສະຫງົບ ແລະ ເກີດປັນຍາ. ຜົນຂອງການຟັງທຳ, ຫຼັງຈາກພະອານົນໄດ້ນຳສັນຍາ 10 ປະການນີ້ໄປສະແດງແກ່ພະຄິລິມານັນທະ, ທ່ານໄດ້ຕັ້ງໃຈຟັງ ແລະ ພິຈາລະນາຕາມ. ອາການອາພາດຂອງທ່ານກໍສະຫງົບລົງ ແລະ ຫາຍຈາກໂລກໃນທີ່ສຸດ. ຂໍ້ຄິດຈາກພະສູດ. ພະສູດນີ້ສອນວ່າ ການເຈັບໄຂ້ບໍ່ໄດ້ຮັກສາດ້ວຍຢາພຽງຢ່າງດຽວ, ແຕ່ຈິດໃຈທີ່ສະຫງົບ, ມີສະຕິ ແລະ ເຂົ້າໃຈຄວາມຈິງຂອງຊີວິດ ກໍຊ່ວຍບັນເທົາທຸກ ແລະ ນຳໄປສູ່ຄວາມສະຫງົບພາຍໃນໄດ້. ເຈົ້າ, ຈົບແລ້ວເນາະ. ໂດຍ, ຂອບໃຈຫຼາຍໆ. ຂໍໂອກາດນ້ອງພົງອ່ານຂໍ້ທີ 1 ຄືນແດ່ ເພາະວ່າເຮົາຈະພິຈາລະນາ, ເຮົາຈະຮ່ວມກັນໄຕ່ຕອງຂໍ້ 1 ກ່ອນ. ຊ່ວຍກັນເລົ່າ ຫຼັງຈາກນັ້ນໃຫ້ອາຈານອະທິບາຍ. ນ້ອງອ່ານຕົວທີໜຶ່ງຄືນໃຫ້ເອື້ອຍເສັງແດ່ເຈົ້າ. ຂໍເຊີນນ້ອງອ່ານຂໍ້ໜຶ່ງ. ສັນຍານ 10 ປະການ ຂໍ້ທີໜຶ່ງ ອະນິດຈະສັນຍາ ໃຫ້ເຫັນວ່າ ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ ລ້ວນບໍ່ທ່ຽງ, ເກີດຂຶ້ນແລ້ວດັບໄປ. ເຈົ້າ. ໂດຍ ຂອບໃຈນ້ອງພົງຫຼາຍໆ. ພີ່ນ້ອງເຮົາໃນກຸ່ມ ຜູ້ໃດຈະພິຈາລະນາຂໍ້ນີ້ໃຫ້ກ່ອນບໍ່ນໍ? ຂໍເລີ່ມຜູ້ທຳອິດກ່ອນເຈົ້າ. ຊ່ອຍກັນເນາະ ໄຕ່ຕອງ ເພາະວ່າເຮົາຈະເຮັດ ເຮົາຟັງແລ້ວ ແລ້ວບັດນີ້ເຮົາຈະມາເຮັດຂໍ້ສອງ ຄືປະຕິບັດຕົວທີ່ວ່າໄຕ່ຕອງພິຈາລະນານະ. ມີຜູ້ໃດຈະໄຕ່ຕອງຕົວນີ້ບໍ່? ເພາະວ່າຜູ້ທຸກຄົນບໍ່ແມ່ນວ່າຮູ້ແລ້ວ ເພາະພວກເຮົາເປັນຜູ້ບໍ່ຮູ້ ສາມາດຜິດໄດ້, ບໍ່ຖືກກໍບໍ່ເປັນຫຍັງ ເພາະວ່າເຮົາເປັນຜູ້ບໍ່ຮູ້ເດ້ເນາະ ເຮົາຈຶ່ງສຶກສານະ. ຂໍຄວາມຊ່ວຍເຫຼືອ ແລະ ເມດຕານຳກັນມາໄຕ່ຕອງຂໍ້ໜຶ່ງກ່ອນເຈົ້າ. ພີ່ໆນ້ອງໆໃນກຸ່ມເນາະ ຜູ້ໃດຈະໄຕ່ຕອງກ່ອນເຈົ້າ. ພະທ່ານອາຈານເພິ່ນຟັງທີ່ຈະແນະນຳເຮົາຢູ່ເຈົ້າ, ຜິດກໍບໍ່ເປັນຫຍັງເຈົ້າ. ເຊີນເລີຍເນາະ. ເຈົ້າ, ກາບທ່ານອາຈານທັງສອງ, ກາບພີ່ໆນ້ອງໆທຸກທ່ານເຈົ້າ. ກໍຕ້ອງ ຂອບໃຈເອື້ອຍຫຼາຍໆເຈົ້າ. ກໍຂໍອະນຸໂມທະນານຳນ້ອງເສັງຫຼາຍໆ ທີ່ໄດ້ຍົກເລື່ອງນີ້ຂຶ້ນມາເນາະ. ໃນຂໍ້ທີໜຶ່ງນີ້ ຄິລິມາລະສູດເນາະ ທີ່ເຮົາອ່ານ ກະບໍ່ໄດ້ເປັນຂໍ້ເພິ່ນຍົກມາເທື່ອແລກນີ້ ກະຊິວ່າອັນດັບແລກກະຊິແມ່ນເນາະ ໜີບໍ່ພົ້ນໝ່ອງ ຄັນຟັງແລ້ວນີ້ ຄັນຈັ່ງຢ່າງຫຼວງພໍ່ອ່ານ ກະຄືວ່າໜີບໍ່ພົ້ນ ທີ່ເຮົາຈະຕ້ອງພິຈາລະນາຂັນຫ້າ ທີ່ເປັນຮູບ ເວທະນາ ສັນຍາ ສັງຂານ ວິນຍານ ຮ່າງກາຍເຮົານີ້ຢູ່ ວ່າມັນບໍ່ທ່ຽງ ມັນຢູ່ໃກ້ໂຕທີ່ສຸດລະ ອັນວ່າເຮົາ ມັນເປັນເຮົານີ້ລະ ນີ້ລະມັນເປັນເລື່ອງ ຊິວ່າຍາກກະແມ່ນ ຊິງ່າຍກະແມ່ນ ເຮົາບໍ່ຕ້ອງໄດ້ໄປພິຈາລະນາອີ່ຫຍັງໄກນັ້ນນະ ມັນຢູ່ໃກ້ໆເຮົານີ້ ເປັນສິ່ງທີ່ມີຄຸນຄ່າຫຼາຍ ລະກະຄັນເຮົາເຂົ້າໃຈຕົງນີ້ໄດ້ນີ້ ມັນກະຊິ ຄືຊິລົດຄວາມທຸກ ຄວາມບໍ່ສຳບາຍກາຍ ບໍ່ສຳບາຍໃຈໄດ້ຫຼາຍຄັກ ບໍ່ວ່າແມ່ນເຮົາຊິບອກຜູ້ອື່ນ ຫຼືວ່າເຮົາຊິບອກໂຕເຮົາເອງ ເມື່ອສະຖານະການອີ່ຫຍັງເກີດຂຶ້ນກັບໂຕເຮົາ ບໍ່ວ່າການເຈັບໄຂ້ໄດ້ປ່ວຍ ຫຼືເຮົາພໍ້ໃນໂຕຂອງເຮົາເອງ ຫຼືວ່າກັບຜູ້ອື່ນ ອັນນີ້ກະເປັນສິ່ງທີ່ງົດງາມສຳຄັນຫຼາຍອີ່ຫຼີ. ອັນນີ້ກະຊັດເຈນນະເນາະ ໃນໂຕນີ້ວ່າມັນບໍ່ມີເຮົາ ອັນນີ້ລະທີ່ເປັນກ້ອນໆຢູ່ນີ້ ທີ່ແທ້ມັນບໍ່ມີຫຍັງຊ້ຳ ມັນບໍ່ມີໂຕຕົນ ມັນເກີດມັນດັບຢູ່. ຄັນເຮົາເຫັນໝ່ອງນີ້ແລ້ວ ກະຄື ກະບໍ່ແມ່ນວ່າເລື່ອງງ່າຍນັ້ນແຫຼະ ແຕ່ວ່າເຮົາຊິພິຈາລະນາຕົວນີ້ໄດ້ ແຕ່ມັນຄືຢູ່ກັບເຮົາຕົງນີ້ນີ້ ທີ່ເຮົາຊິພິຈາລະນາ ນຳມາພິຈາລະນາໄດ້ ອັນເປັນຄຳທີ່ຊັດເຈນອີ່ຫຼີ ແຕ່ວ່າເຮົາຊິພິຈາລະນາໄດ້ບໍ່ ກະຄົງຕ້ອງມາເບິ່ງເອົາແຕ່ລະຄົນເນາະ. ກາບອະນຸໂມທະນານຳນ້ອງເສັງ ແລະກະນ້ອງພອນຫຼາຍໆເຈົ້າ. ສາທຸນຳເອື້ອຍເຈົ້າ. ຊັດເຈນຂຶ້ນມາເດ້ເອື້ອຍ. ເສັງເຫັນວ່າຊັດເຈນຂຶ້ນມາ ຜູ້ອື່ນໆກະໜ້າຊິຄືກັນເຈົ້າ. ນີ້ຄືເຮົາລວມເຮັດຂໍ້ສອງເນາະ. ຂໍ້ໜຶ່ງເຮົາເຮັດຜ່ານໄປແລ້ວ ຄືອ່ານ ໄດ້ຍິນ ໄດ້ຟັງ. ຕອນນີ້ຂໍ້ສອງຄືພິຈາລະນາໄຕ່ຕອງດ້ວຍເຫດດ້ວຍຜົນຊ່ອຍກັນເຈົ້າ. ກຳລັງເຮັດຂໍ້ສອງຊ່ອຍກັນ. ມີຜູ້ອື່ນຈະເພີ່ມເຕີມບໍ່? ຊ່ອຍບໍ່ເຈົ້າ? ຊ່ອຍກັນເນາະ ເພາະວ່າເຫັນສາທຸນຳເອື້ອຍຊັດເຈນຂຶ້ນມາແລ້ວເຈົ້າ. ເອົາຜູ້ອື່ນຕື່ມເຈົ້າ ຈະໄດ້ຊັດເຈນເພີ່ມເຈົ້າ. ເຖິງວ່າຈະເວົ້າບໍ່ຖືກກະ ເຮົາກະໄດ້ພິຈາລະນາ ເຫັນວ່າຊັດເຈນຄືກັນເຈົ້າ. ຄຳໃດກະໄດ້ ທຸກຄົນ ບໍ່ມີຜູ້ວ່າຕ້ອງຖືກໝົດ ເພາະວ່າເຮົາມາຮຽນຮູ້ເດ້ເນາະ ເຮົາພິຈາລະນາເຈົ້າ. ຂໍຄວາມວ່າຊ່ວຍເຫຼືອເມດຕານຳກັນເນາະ. ໂດຍ ຂໍເຊີນອ້າຍກຸຈີກ່ອນເດີເຈົ້າ. ຂໍເຊີນເລີຍເດີອ້າຍ. ຄັບ ຂອບຄຸນຫຼາຍໆຄັບ. ພໍດີໄດ້ຟັງ ຄັນເວົ້າເຖິງບົດທີ່ທັງນ້ອງເສັງ ແລ້ວກະນ້ອງພົງເວົ້າມາເນາະຄັບ ໃນເລື່ອງຂອງບົດສວດທີ່ພະພຸດທະເຈົ້າເພິ່ນໄປສະແດງກັບເພິ່ນ ທ່ານພະຄິລິມະນົນເຖລະເນາະ ທີ່ວ່າເພິ່ນອາພາດ ເພິ່ນປ່ວຍຢູ່ ກະມີຢູ່ 10 ຂໍ້ຕາມທີ່ນ້ອງເສັງ ແລະກະນ້ອງພົງເວົ້າມານະຄັບ. ໂດຍ ຂໍອະນຸຍາດອ້າຍກຸຈີ ຂໍອະນຸຍາດອ້າຍ ຂອບໃຈອ້າຍຫຼາຍໆ ທີ່ຈະອອກ ທີ່ຈະສະແດງຄຳເຫັນພິຈາລະນາທີ່ເປັນສາມຂໍ້. ຕອນນີ້ເຮົາເຮັດຂໍ້ສອງເນາະ ອ້າຍອອກມາຊ່ອຍກັນນີ້ເນາະ. ອ້າຍຈີບໍ່ ທີ່ວ່າຂໍ້ທີ່ວ່າເຮົາກຳລັງພິຈາລະນານີ້ແມ່ນຂໍ້ໜຶ່ງເນາະອ້າຍ. ຄືເສັງຢາກຊ່ອຍອ້າຍນະ ດີໃຈທີ່ອ້າຍອອກມາຄຳເຫັນ ແລ້ວກະເລີຍຂໍອະນຸຍາດຮ່ວມນຳຫັ້ນນະເຈົ້າ. ຮູ້ແລ້ວວ່າອ້າຍຈື່ ແຕ່ວ່າເສັງກະຢາກຊ່ອຍ. ຄືຂໍ້ໜຶ່ງນີ້ຄືອະນິດຈະສັນຍາ ຕົວນີ້ລະອ້າຍ ເຮົາພິຈາລະນາຂໍ້ນີ້ເນາະ. 10 ປະການຫັ້ນ ເອົາຂໍ້ນີ້. ຂອບໃຈອ້າຍຫຼາຍໆ ດີໃຈທີ່ອ້າຍອອກມາຊ່ອຍ. ກະອັນນີ້ບອກດຶງຂໍ້ໜຶ່ງຢູ່ເນາະ ຂໍໂທດຄັບ ແມ່ນບໍ່? ບໍ່ເປັນຫຍັງ ເວົ້າທັງ 10 ຂໍ້ກໍໄດ້ ແຕ່ວ່າຕອນນີ້ເຮົາເວົ້າຂໍ້ໜຶ່ງກ່ອນອ້າຍ ເພາະວ່າເສັງເຂົ້າໃຈຍາກອ້າຍ ຢາກເນັ້ນແຕ່ລະອັນ ແຕ່ລະອັນໄປ ຢາກລະອຽດໜ້ອຍໜຶ່ງ. ເປັນຜູ້ເຂົ້າໃຈຍາກໜ້ອຍໜຶ່ງອ້າຍ ຂໍຄວາມເມດຕາອ້າຍເຈົ້າ. ເອົາຂໍ້ໜຶ່ງກ່ອນອ້າຍ. ພໍດີທາງອາຈານເວົ້າມາ ກໍເວົ້າ ເພິ່ນເວົ້າເຖິງເລື່ອງຂອງຄວາມເປັນອະນັດຕາເນາະ ເປັນຄວາມບໍ່ມີຕົວຕົນທັງຫຼາຍທັງປວງນະ. ມັນກະ ຈິງໆ ໃນຫົວຂໍ້ທັງຫຼາຍທັງປວງ ອ້າຍວ່າມັນກະມີຄວາມກ່ຽວຂ້ອງກັນຢູ່ຫຼາຍໆຫົວຂໍ້ຢູ່ ໃນລັກສະນະ ໂດຍອ້າຍ ສາທຸອ້າຍ. ເທົ່າທີ່ຟັງເບິ່ງແລ້ວນີ້ ກໍຄືໝາຍເຖິງຫຼັກການຢ່າງຂໍ້ອະນິດຈະສັນຍາເນາະ ມັນກະເປັນການເວົ້າເຖິງຄວາມເຫັນ ເວົ້າເຖິງຄວາມບໍ່ທ່ຽງ ຄວາມບໍ່ທ່ຽງ ມັນກະກັບເຂົ້າມາສູ່ໃນເລື່ອງຂອງການ ເປັນການໃຊ້ປັນຍາເນາະ ພິຈາລະນາຂອງຄວາມເປັນຈິງຂອງຊີວິດວ່າມັນ ຄືບໍ່ຢາກໃຫ້ມີຄວາມຍຶດໝັ້ນຖືໝັ້ນ. ຫຼັກສຳຄັນກໍຄືຂອງຄວາມຫຼັກ ກໍຄືຄວາມຍຶດໝັ້ນຖືໝັ້ນວ່າເປັນເຮົານີ້ແຫຼະ ມັນກໍເປັນເຫດແຫ່ງຄວາມທຸກທັງຫຼາຍ. ແມ້ກະທັ່ງໃນຍາມເຈັບຍາມປ່ວຍ ການພິຈາລະນາແນວນີ້ ເຫັນຄວາມບໍ່ທ່ຽງບໍ່ແທ້ ຄວາມບໍ່ທ່ຽງ ເຫັນເປັນອະນິດຈະສັນຍານີ້ ມັນກໍເຮັດໃຫ້ເຮົາຮູ້ວ່າແມ້ກະທັ່ງຄວາມເຈັບຄວາມປ່ວຍນີ້ ມັນກໍບໍ່ໄດ້ຢູ່ກັບເຮົາຕະຫຼອດໄປ ເປັນແລ້ວມັນກໍເຊົາ ກິນຢາຮັກສາກໍຫາຍ. ອ້າຍມອງວ່າມັນເປັນທັງເລື່ອງຂອງຄວາມເຂັ້ມແຂງ ທັງຄວາມປ່ວຍນີ້ ມັນເກີດຄວາມປ່ວຍ ມັນເປັນທຸກທີ່ຊັດເຈນ ເປັນເວທະນາທີ່ຊັດເຈນ. ດັ່ງນັ້ນ ເມື່ອຫາຍຈາກປ່ວຍແລ້ວນີ້ ຄຳສອນທີ່ເວົ້ານີ້ ເວົ້າເຖິງໃຫ້ເຫັນເຖິງຄວາມບໍ່ທ່ຽງ ຄືຄວາມເປັນອະນິດຈະສັນຍາ ມັນເກີດຂຶ້ນໄດ້ທັງກັບຮ່າງກາຍ ແລະກະກັບຈິດໃຈ. ກັບຮ່າງກາຍມັນກະສ່ວນໜຶ່ງ ໃຫ້ເຫັນວ່າປ່ວຍເປັນໄຂ້ ແຕ່ວ່າຄວາມທີ່ແທ້ ຄວາມໝາຍທີ່ແທ້ຈິງຂອງເລື່ອງທີ່ກ່າວເຖິງຄິລິມານັນທະສູດ ໃນຄວາມໝາຍຂອງອ້າຍ ກໍຄືເປັນການຮັກສາຄວາມປ່ວຍທາງຈິດໃຈຫຼາຍກວ່າ ເປັນສຳຄັນວ່າອາການທາງກາຍ ເມື່ອບໍ່ຍຶດບໍ່ຖື ມັນບໍ່ແມ່ນເຮົາແລ້ວນີ້ ເຫັນຄວາມບໍ່ທ່ຽງຂອງມັນວ່າມັນເກີດແລ້ວມັນກະຫາຍໄປນີ້ ມັນກະເປັນເລື່ອງຂອງການທີ່ໃຊ້ປັນຍາໃນການພິຈາລະນາຈາກຄວາມເຈັບປ່ວຍທີ່ເຈົ້າຂອງເປັນຢູ່ໃນຂະນະນີ້ນະຄັບ. ກະເຫັນຄວາມບໍ່ທ່ຽງ ກໍຄືຄວາມເຫັນເປັນອະນິດຈັງ ທຸກຂັງ ອະນັດຕາ ຄືເຫັນ ເຂົ້າໃຈໃນເລື່ອງຂອງໄຕລັກນະຄັບ. ເມື່ອພິຈາລະນາແລ້ວ ຄົນປ່ວຍເອງກະ ຄົນ ຫຼືບໍ່ຄົນບໍ່ສຳບາຍ ກາຍສຳບາຍກາຍໃຈນີ້ກະເກີດການຍອມຮັບໃນຄວາມປ່ຽນແປງທີ່ເກີດຂຶ້ນ ກະຊິຄາຍຄວາມກັງວົນ ບໍ່ມີຄວາມວິຕົກ ບໍ່ມີຄວາມກັງວົນຂຶ້ນມາ ຈິດໃຈກະສະຫງົບໄດ້ນະຄັບ. ໃນຄວາມໝາຍຂອງອ້າຍ ເຂົ້າໃຈຈັ່ງຊີ້ຄັບຜົມ. ຂອບຄຸນຄັບ. ໂອ້ ສາທຸອ້າຍ ສາທຸຫຼາຍໆ ຂອບໃຈອ້າຍ ຊັດເຈນຂຶ້ນມາເຈົ້າ ຂອບໃຈອ້າຍຫຼາຍໆເດີ. ເມື່ອກີ້ນ້ອງພົງເປີດໄມ ຂໍເຊີນນ້ອງພົງຕໍ່ເນາະເຈົ້າ. ໂດຍເຈົ້າ ຂໍກາບຂອບໃຈ ແລ້ວກໍຂໍອະນຸໂມທະນານຳທຸກໆທ່ານເນາະ ໄດ້ເວົ້າໄດ້ຊັດເຈນ ແລະ ແຈ່ມແຈ້ງ ແລ້ວກະໂຕຂ້ານ້ອຍເອງກະບໍ່ຄ່ອຍໄດ້ອ່ານພະສູດ ກະຂໍອະນຸໂມທະນານຳເອື້ອຍເສັງທີ່ໄດ້ນຳເອົາພະສູດຫຍິບຍົກມາ ແລ້ວກະມາອ່ານເນາະ ແລ້ວກະຍັງບໍ່ພໍ ກະຍັງເຮັດໃຫ້ເຮົາພິຈາລະນາໄຕ່ຕອງ ເພື່ອເປັນໄປແຫ່ງຄວາມເຂົ້າໃຈໃນພະທຳຂອງພະສຳມາສຳພຸດທະເຈົ້າ. ໂດຍສຳລັບສັນຍາ 10 ປະການທີ່ວ່າພະອານົນໄດ້ນຳໄປກ່າວໃຫ້ແກ່ພະຄິລິມານັນທະເນາະ ຂໍ້ທີໜຶ່ງກໍຄືອະນິດຈະສັນຍາ. ໂດຍເພິ່ນໄດ້ກ່າວວ່າໃຫ້ເຫັນວ່າຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ ເຮົາກໍໄດ້ຍິນຕະຫຼອດເນາະ ວ່າຂັນຫ້າເນາະ ເຊິ່ງວ່າໄດ້ແກ່ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ ແລ້ວກະໄດ້ເຂົ້າໃຈແຈ່ມແຈ້ງເນາະ ໂດຍຮູບກະ ດຽວນີ້ກະມີແຫຼະຮູບ ໂດຍຕົວຢ່າງ ຕາ, ຫູ, ຈະມູກ, ລີ້ນ, ກາຍ ກະເປັນຮູບເນາະ. ລົງເລິກໄປກວ່ານັ້ນອີກ ກະປະກອບດ້ວຍທາດດິນ, ນ້ຳ, ໄຟ, ລົມ ຮູບ 28 ປະການ ກໍດັ່ງທີ່ເຮົາເຄີຍໄດ້ລົມກັນມາຫຼາຍເທື່ອ. ລະອຽດລົງໄປອີກເນາະ ໂດຍ ກໍຄືມີຮູບໃກ້ ຮູບໄກຫຍັງຕ່າງໆຫັ້ນແຫຼະ ໂດຍຮູບພາຍນອກພາຍໃນ ກະທັງໝົດນີ້ກະບໍ່ທ່ຽງເນາະ ໂດຍລ້ວນແຕ່ບໍ່ທ່ຽງ. ກະເປັນຕາໜ້າພິຈາລະນາເດ້ເນາະ ທີ່ວ່າເຮົາກະສາມາດເວົ້າໄດ້ວ່າຮູບບໍ່ທ່ຽງ ແຕ່ໃນຄວາມເປັນຈິງກໍຄວນກັບມາຕຶກຕອງພິຈາລະນາວ່າມັນປາກົດເປັນແບບນັ້ນແທ້ບໍ່? ສຳລັບຂ້ານ້ອຍນີ້ກໍຄືຍັງຮູ້ສຶກວ່າທ່ຽງຢູ່ຕະຫຼອດເວລາ ບໍ່ໄດ້ແມ່ນແບບລັກສະນະທີ່ດັ່ງ ບໍ່ໄດ້ເປັນໄປຕາມ ບໍ່ທັນໄດ້ປະຈັກແຈ້ງຕາມທີ່ພະສຳມາສຳພຸດທະເຈົ້າກ່າວ ກໍຄືວ່າຮູບບໍ່ທ່ຽງ. ແຕ່ກໍໄດ້ເປັນສັນຍານເຕືອນໃຈເນາະວ່າ ຄວນທີ່ຈະພິຈາລະນາຕໍ່ໄປ ເພື່ອທີ່ຈະໄດ້ເຫັນຄວາມເປັນອະນິດຈັງຂອງຮູບເນາະ. ເວທະນາກໍເຊັ່ນດຽວກັນ, ເວທະນາກໍມີທັງຄວາມສຸກທາງໃຈ, ຄວາມສຸກທາງກາຍ, ຄວາມທຸກທາງໃຈ, ຄວາມທຸກທາງກາຍ ແລ້ວກໍຄວາມເສີຍໆ ກໍມີຢູ່ໃນໂຕເຮົານີ້ແຫຼະ ໂດຍຕະຫຼອດເວລາ. ເປັນເຈຕະສິກເນາະ, ສິ່ງທີ່ເກີດກັບຈິດ ແລ້ວກໍເກີດກັບຈິດ, ເກີດກັບຈິດ, ເກີດແລ້ວກໍດັບໄປ, ເກີດແລ້ວກໍດັບໄປ. ຄັນຊິເວົ້າໝົດມື້ເບິດເວັນນີ້ກໍເວທະນາເກີດແລ້ວກໍດັບ ນັບເທື່ອບໍ່ໄດ້, ປ່ຽນຈາກສຸກແລ້ວກໍມາເປັນທຸກ ແລ້ວກໍໄປເປັນເສີຍໆ ແລ້ວກໍກັບມາສຸກໃໝ່ ທຸກໃໝ່ ກໍເປັນແບບນັ້ນເນາະ. ທີ່ວ່າບໍ່ທ່ຽງນີ້ກໍຍ້ອນວ່າເກີດຂຶ້ນປຸບແລ້ວກໍດັບໄປ ດັ່ງທີ່ທ່ານອາຈານເພິ່ນໄດ້ ກ່າວໄວ້ຫຼາຍເທື່ອ ຢ້ຳເຕືອນເຮົາ ເພື່ອໃຫ້ເຮົາໄດ້ມາຄິດ ຄວາມສຸກເກີດຂຶ້ນບຶດດຽວແລ້ວກໍດັບໄປ ກາຍມາເປັນຄວາມທຸກ ແລ້ວກໍກັບມາເປັນເຊີຍໆ ແລ້ວກໍສະຫຼັບໄປສະຫຼັບມາ ແຕ່ວ່າບໍ່ໄດ້ປາກົດເປັນແບບນີ້ໃຫ້ເຮົາເນາະ. ລາງເທື່ອກໍທຸກໃຈ ກໍທຸກກະແສດົນຢູ່ຫັ້ນ ທັງໆທີ່ເກີດດັບຢູ່ຂະນະ ໂດຍ ແລ້ວກໍເວທະນາກໍເປັນຂອງເຮົາອີກ ບໍ່ໄດ້ເຂົ້າໃຈວ່າເວທະນາເປັນເວທະນາ. ສັນຍາກັບສັງຂານ ແລະ ວິນຍານກໍເຊັ່ນດຽວກັນເນາະ ກໍລົງມາໃນຄວາມບໍ່ທ່ຽງ ເພາະວ່າເກີດຂຶ້ນແລ້ວກໍດັບໄປຢ່າງໄວທີ່ສຸດ ແລ້ວກໍເປັນແບບນັ້ນໄປຢູ່ຕະຫຼອດໆ ຖ້າວ່າຍັງມີມູນເຊື້ອໃຫ້ເກີດຢູ່ ໂດຍ ກໍເປັນຈິດປະເພດນັ້ນ ເວທະນາປະເພດນັ້ນ ເກີດແລ້ວກໍດັບໄປ ດັບໄປ ເກີດຂຶ້ນແລ້ວດັບໄປ ນີ້ກໍລ້ວນແຕ່ເປັນຄວາມບໍ່ທ່ຽງເນາະ. ໂດຍ ກໍຂໍສະແດງຄວາມເຫັນປະມານນີ້ເອື້ອຍ. ໂດຍ ຂອບໃຈຫຼາຍ ໆ. ໂດຍ ຂອບໃຈນ້ອງພົງຫຼາຍໆເຈົ້າ. ສາທຸນຳເຈົ້າ ແຈ້ງຂຶ້ນມາອີກຄືກັນເຈົ້າ. ຂໍ້ສອງທີ່ພວກເຮົາຊ່ອຍກັນເຮັດເນາະ ມີໃຜຈະຊ່ອຍເຮັດຂໍ້ສອງນີ້ເພີ່ມແດ່ເຈົ້າ? ຄືໜຶ່ງແມ່ນຟັງເນາະ ອ່ານຟັງເນາະ ຂໍ້ສອງຄືພິຈາລະນາໄຕ່ຕອງຕາມເຫດຕາມຜົນທີ່ໄດ້ຟັງມາ. ມີໃຜຈະຊ່ອຍເຮັດຂໍ້ສອງເພີ່ມບໍ່? ຂໍເຊີນເນາະເຈົ້າ. ທ່ານສີສົມພອນວ່າຈັ່ງໃດ? ທ່ານສີສົມພອນສະດວກບໍ່? ໂດຍ ສະບາຍດີທ່ານ. ຂໍ້ສອງກໍຄືການ ຂໍ້ໜຶ່ງ ຂໍອະນຸຍາດເອື້ອຍ ເສັງ ໃຫ້ ເຮົາກຳລັງໄຕ່ຕອງອະນິດຈະສັນຍາແລ້ວ ເສັງໝາຍເຖິງຂໍ້ສອງວ່າເຮົາຟັງແລ້ວ ຕົວທີສອງແມ່ນພິຈາລະນາຫັ້ນນະເອື້ອຍ. ຍັງເປັນຂໍ້ໜຶ່ງຢູ່ເອື້ອຍ. ຂອບໃຈເອື້ອຍພອນຫຼາຍໆ. ກໍຍັງເປັນຂໍ້ໜຶ່ງຄືເກົ່າ. ຂໍ້ສອງ ອັນນ້ອງເສັງໝາຍເຖິງ ພະພຸດທະເຈົ້າເພິ່ນຕັດວ່າຈະເຂົ້າໃຈ ບັນລຸທຳໄດ້ ສະພາວະທຳຕາມຄວາມເປັນໄດ້ ຕ້ອງເຮັດສາມຢ່າງ ຄືຟັງ ຟັງແລ້ວກໍອ່ານ ຟັງນຳຜູ້ທີ່ເພິ່ນເອົາຄຳສອນມາກ່າວ ແລ້ວເຮົາຟັງ. ສອງນີ້ແມ່ນພິຈາລະນາໄຕ່ຕອງ. ສາມນີ້ແມ່ນທຸກຂະນະ ເຮົາກໍມາພິຈາລະນາຂໍ້ໜຶ່ງ ຂໍ້ສອງທີ່ເຮົາເຮັດມາຫັ້ນ ທຸກຂະນະ ທຸກຂະນະ. ອັນແມ່ນເອີ້ນປະຕິບັດທຳ ຈະຢູ່ໃດບ່ອນໃດກໍສາມາດເຮັດໄດ້ ເພາະວ່າຕົງນີ້ແມ່ນເຮັດຫຼາຍໆ ຈິດເຮົາກໍບໍ່ໄດ້ເປັນພິເສດດອກ ແຕ່ວ່າເຮັດຫຼາຍໆ ແລ້ວຈະເຂົ້າໃຈເພີ່ມຂຶ້ນ. ຂໍ້ສອງຄືພິຈາລະນາໄຕ່ຕອງ ເສັງໝາຍເຖິງຂໍ້ສອງ ພິຈາລະນາໄຕ່ຕອງ ແຕ່ຍັງເຮັດເປັນຂໍ້ໜຶ່ງ ໂຕອະນິດຈະສັນຍາຢູ່ເອື້ອຍ. ໂດຍ ໂດຍ ນ້ອງເສັງ ຂໍຄວາມຊ່ວຍເອື້ອຍເຫຼືອ ຊ່ວຍອັນນັ້ນ ເຫຼືອຈາກເອື້ອຍ ຄືເປັນຂໍ້ໜຶ່ງ ເຈົ້າພິຈາລະນາ. ຂອບໃຈເອື້ອຍສີສົມພອນຫຼາຍ ໆ. ກໍຄືອັນ ດັ່ງທີ່ໄດ້ອ່ານມາແລ້ວເນາະ ທີ່ເວົ້າວ່າໃຫ້ພິຈາລະນາວ່າໃນຂັນຫ້ານະ ຮູບບໍ່ທ່ຽງ ເວທະນາບໍ່ທ່ຽງ ສັນຍາບໍ່ທ່ຽງ ສັງຂານທັງຫຼາຍກໍບໍ່ທ່ຽງ ວິນຍານກໍບໍ່ທ່ຽງ. ໂດຍທີ່ວ່າຂັນຫ້າບໍ່ທ່ຽງ ໃນທຸກມື້ນີ້ເຮົາກໍມີຊີວິດຢູ່ໂດຍທີ່ວ່າເຮົາເຂົ້າໃຈບໍ່ວ່າມີຂັນຫ້າ ແຕ່ສ່ວນຫຼາຍແລ້ວເຮົາກໍຈະບໍ່ໄດ້ສະຕິວ່າມີຂັນຫ້າຢູ່ໃນໂຕຂອງເຮົາ ແຕ່ເຮົາຈະໄປຢູ່ໃນອາລົມທີ່ວ່າຮູບກໍເປັນເຮົາ ຄວາມຮູ້ສຶກດີໃຈບໍ່ດີໃຈກໍແມ່ນເຮົາທີ່ວ່າດີໃຈຫຼືບໍ່ດີໃຈ ຄວາມຈຳ ເຮົາຈຳໂຕນີ້ ເຮົາກໍຈະໄປຢູ່ໃນຄວາມຈຳ ຄວາມຈຳກໍຈະໄປຢູ່ໃນເຮົາ ແລະ ສິ່ງທີ່ປຸງແຕ່ງທັງຫຼາຍໃນເຈຕະສິກກໍເປັນເຮົາອີກ. ເຮົາກໍເລີຍບໍ່ລອດພົ້ນໄປໃນການທີ່ຊິມີຊີວິດຢູ່ໃນຂັນຫ້າ ແລ້ວກໍຂັນຫ້າກໍຢູ່ໃນເຮົາ ກໍເລີຍແບບທີ່ວ່າ ຢ່າງນ້ອງເສັງວ່າ ກັບພິຈາລະນາໄຕ່ຕອງວ່າສິ່ງທີ່ເກີດຂຶ້ນ ທຸກໆອາລົມທີ່ເກີດຂຶ້ນ ທັງຕາ ຫູ ດັງ ລີ້ນ ກາຍ ແລະ ໃຈທີ່ນຶກຄິດ ສະພາບທຳມະທີ່ເກີດຂຶ້ນແຕ່ລະຄັ້ງ ເຮົາກໍຈະໄປຢູ່ໃນນັ້ນ ແຕ່ລະເຮົາເຫັນບໍ່ ບາງຄັ້ງເຮົາຈະແມ່ນບໍ່ຮູ້ສຶກເລີຍວ່າເຮົາຢູ່ໃນຫັ້ນ ຢູ່ໃນສິ່ງທີ່ເຫັນ ໄດ້ຍິນ ໄດ້ກິນ ແລະ ລົດຊາດ ເວລາກິນເຂົ້າ ສົມມຸດຊະ ກໍຄືວ່າແຊບໆ ກໍຈະໄປຢູ່ໃນອາລົມຂອງຄວາມແຊບ ຄວາມພໍໃຈ ຫຼືວ່າເຫັນສິ່ງໃດທີ່ສວຍງາມ ກໍຈະໄປຢູ່ບ່ອນຫັ້ນ. ຢ່າງຄົນທີ່ຮັກທຳມະຊາດເນາະ ເຫັນທຳມະຊາດ ໂອ້ ກໍສວຍງາມ ຢາກໄປບ່ອນຫັ້ນບ່ອນນີ້ ຕິດຂ້ອງຕ້ອງການ ກໍເລີຍລືມໄປວ່າ ເຮົາກຳລັງຢູ່ໃນຮູບ ໃນສິ່ງທີ່ເຫັນ ຢູ່ໃນອາລົມບ່ອນຫັ້ນ. ແຕ່ລະຄັ້ງກໍຄວນພິຈາລະນາວ່າມັນບໍ່ມີເຮົາ ແຕ່ເຮົາກໍຍັງຢູ່ໃນຫັ້ນແຫຼະ ກໍຍາກ ແຕ່ກໍຈະອົດທົນເຖິງ ເພາະວ່າທຸກຄົນກໍສາມາດເລີ່ມຕົ້ນໄດ້ ຖ້າເຮົາບໍ່ເລີ່ມຕົ້ນ ເຮົາກໍຈະບໍ່ໄປເຖິງເປົ້າໝາຍ ໃນການທີ່ວ່າບໍ່ວຽນວ່າຍຕາຍເກີດ ເຖິງຈະດົນນານເນາະ ເປັນອີກຈັກປີຈັກຊາດ ເຮົາກໍບໍ່ຮູ້ໄດ້ ເພາະວ່າເຮົາເປັນແຄ່ປຸຖຸຊົນທີ່ເລີ່ມຟັງ ເລີ່ມໄດ້ຍິນຄຳຈິງຂອງພະສຳມາສຳພຸດທະເຈົ້າ. ແຕ່ກໍຄ່ອຍໆພິຈາລະນາໃນສິ່ງທີ່ໄດ້ຍິນໄດ້ຟັງວ່າ ເຮົາຢູ່ໃນຂັນຫ້າບໍ່ ແລະ ຂັນຫ້າຢູ່ໃນເຮົາບໍ່. ພະພຸດທະເຈົ້າເພິ່ນສອນວ່າ ຂັນຫ້າເປັນຂັນຫ້າ ແລະ ເຮົາກໍບໍ່ມີ ກໍພະຍາຍາມພິຈາລະນາຢູ່ບ່ອນນີ້ແຫຼະ ກໍຈະບໍ່ໄປໃສ ເພາະວ່ານີ້ເປັນສິ່ງທີ່ສຳຄັນທີ່ນ້ອງເສັງເວົ້າວ່າ ຢູ່ທີ່ນີ້ແຫຼະ ບໍ່ຕ້ອງໄປໃສ ຕາບໃດທີ່ວ່າເຮົາກໍຄ່ອຍໆໄປ ຄ່ອຍເປັນຄ່ອຍໄປເນາະ. ສາທຸຈ້ະ. ໂດຍ ຂອບໃຈເອື້ອຍສີສົມພອນຫຼາຍໆເຈົ້າ. ຊັດເຈນຂຶ້ນມາ ເອື້ອຍກໍເປັນຜູ້ເຂົ້າໃຈຫຼາຍເຈົ້າ. ກະຄືອາຈານຈີວ່າແລ້ວນະ ແຕ່ລະຄຳສອນຂອງພະພຸດທະເຈົ້າກໍກ່ຽວຂ້ອງກັນໝົດ ສອດຮັບກັນໝົດນັ້ນລະ. ມີຜູ້ອື່ນຈະໄຕ່ຕອງເພີ່ມຊ່ອຍກັນອີກບໍ່ເຈົ້າ? ເຊີນເລີຍເນາະ ຖ້າຜູ້ໃດຈະເພີ່ມ ໄຕ່ຕອງຊ່ອຍອີກເຈົ້າ. ເຊີນທ່ານນ້ອງໜ້ອຍ ເລົ່າໃຫ້ທຳມະທານພວກອ້າຍຊາຍແດ່ ມີຄວາມເຂົ້າໃຈຈັ່ງໃດ ຊິໄດ້ພິຈາລະນາຫຼາຍໆແງ່ຫຼາຍໆມຸມເດີ. ເອົາ ເຊີນ ເຊີນ. ໂດຍ ຕາມທີ່ຂ້ານ້ອຍເຂົ້າໃຈເນາະ ຂໍເວົ້າໃນແງ່ທີ່ຕາມທີ່ຂ້ານ້ອຍເຂົ້າໃຈ ມັນກໍຈະຢູ່ບ່ອນທີ່ວ່າມັນບໍ່ມີຫຍັງແນ່ນອນເນາະ ທຸກຢ່າງເກີດຂຶ້ນ ປ່ຽນແປງ ແລ້ວກໍດັບໄປເນາະ ບໍ່ວ່າຈະເປັນຄວາມເຈັບຄວາມປ່ວຍ ຫຼືວ່າຄວາມທຸກຄວາມສຸກ ນ້ອຍເຂົ້າໃຈວ່າມັນກໍກັບມາອັນເກົ່າເນາະ ອັນທີ່ແບບວ່າບໍ່ມີຫຍັງຕັ້ງຢູ່ຕະຫຼອດໄປເນາະ ເກີດຂຶ້ນແລ້ວກໍດັບ. ຄວາມເຈັບປ່ວຍນີ້ກໍຄືກັນເນາະ ຖ້າສົມມຸດເຈັບປ່ວຍ ມັນກໍປ່ວຍກາຍເນາະ ມັນເປັນຮ່າງກາຍ ຮ່າງກາຍກໍຄືຕັນຫາເນາະ ຄືວ່າສັງຂານບອກເນາະ. ເຮົາກໍຈະ ຖ້າເຮົາຈະເອົາຈິດມາຄິດໃສ່ຕົວນີ້ຫັ້ນນະ ເຮົາກໍບໍ່ຄວນປຸງແຕ່ງວ່າຄວາມເຈັບປ່ວຍມັນຊິກະທົບຫຍັງເນາະ ເພາະວ່າມັນເກີດຂຶ້ນແລ້ວມັນກໍດັບ ເພາະວ່າສິ່ງທີ່ເກີດຂຶ້ນມາແລ້ວມັນກໍປ່ຽນແປງໄປ ມັນບໍ່ມີຫຍັງຕັ້ງຢູ່ເນາະ. ສ່ວນໃນຈິດໃຈເຮົາ ເຮົາກໍບໍ່ຄວນໄປເອົາມາຍຶດຕິດເນາະ ເພາະວ່າເຈັບປ່ວຍເປັນຮ່າງກາຍກໍຄືການປິ່ນປົວ ເຮົາບໍ່ໄດ້ປ່ວຍໃຈເດ້ເນາະ ເຮົາປ່ວຍກາຍກໍຄືປິ່ນປົວ ພໍມັນຫາຍດີ ມັນກໍ ຄວາມປ່ວຍກໍດັບໄປ ກໍຄ້າຍຄືຄວາມສຸກຄວາມທຸກທີ່ເກີດຂຶ້ນແລ້ວກໍດັບໄປ. ສະນັ້ນ ຢາກໃຫ້ເຮົາພິຈາລະນາໄຕ່ຕອງໃນຈຸດນີ້ ຕາມຄວາມເຂົ້າໃຈຂອງຂ້ານ້ອຍຫັ້ນນະເຈົ້າ ບໍ່ໃຫ້ຍຶດຕິດວ່າເຮົາປ່ວຍແລ້ວເຮົາຕ້ອງປ່ວຍຈິດພ້ອມ. ໂດຍ ອັນນີ້ແມ່ນສິ່ງທີ່ຂ້ານ້ອຍເຂົ້າໃຈໃນເຫດການທີ່ເພິ່ນກຳລັງເວົ້າກັນເນາະ ແລະທີ່ເອື້ອຍເສງຢາກໃຫ້ເວົ້າວ່າເລືອກຄວນໄຕ່ຕອງທຸກຂະນະຂະນະຫັ້ນນະ ອັນນີ້ກໍເປັນອັນໜຶ່ງທີ່ເຮົາຕ້ອງໄດ້ຝຶກ. ຜ່ານມາເຮົາອາດຈະເຈັບປ່ວຍ ແລ້ວເຮົາກໍເຈັບມາຫົວໃຈເນາະ ທັງໆທີ່ຈິດໃຈເຮົາມັນບໍ່ໄດ້ປ່ວຍ ຮ່າງກາຍເພິ່ນນະປ່ວຍ. ຍ້ອນເຮົາໄຕ່ຕອງວ່າເຮົາຈະຮູ້ຈຸດນີ້ ຈະເຮັດໃຫ້ຈິດໃຈເຮົາບໍ່ໄປເປັນທຸກໃນຈຸດນັ້ນ. ຝຶກເລື້ອຍໆ ເລື້ອຍໆ ກໍຄ້າຍຄືເຮົາຮຽນຂັບລົດ ຕອນເຮົາຮຽນໃໝ່ໆນີ້ ມັນກໍອາດຈະເລີ່ມແລກໃສ່ເກຍບໍ ສະຕາດບໍ ອີ່ຫຍັງ ມັນກໍຈະຄຸກໆຄັກໆ ເກີດເຫດການສຸກເສີນ ມັນກໍອາດຈະຄຸກໆຄັກເນາະ. ພໍເຮົາຊຳນານໄປ ເຮົາຝຶກໄປ ອີ່ຫຍັງມາກະທົບ ເຮົາກໍເປັນໂອໂຕ້ເລີຍ ແກ້ໄຂສະຖານະການໄປເລື້ອຍໆ ໄດ້ແບບໂອໂຕ້ເລີຍເນາະ. ກໍຄືການຝຶກຈິດເຮົາໃຫ້ມັນຮູ້ວ່າທຸກຢ່າງເກີດຂຶ້ນແລ້ວກໍດັບໄປ ບໍ່ຄວນເອົາຈິດເຮົາໄປຜູກ ບໍ່ຄວນເອົາຈິດເຮົາໄປເສົ້າກັບເຫດການທີ່ເກີດຂຶ້ນກັນ. ສະນັ້ນ ຖ້າເຮົາປົວເຊົາກໍຄືປົວເຊົາ ປົວບໍ່ເຊົາກໍຄືປົວບໍ່ເຊົາເນາະ ມັນກໍເປັນໄປຕາມຄວາມເປັນຈິງທີ່ມັນຕ້ອງເກີດຂຶ້ນແລ້ວກໍດັບໄປ. ອັນນີ້ຄືຄວາມເຂົ້າໃຈໃນຈຸດນີ້ທີ່ຂ້ານ້ອຍພໍເຂົ້າໃຈໄດ້ເຈົ້າ. ສາທຸເຈົ້າ ຂໍຄຳເຫັນເທົ່ານີ້ເຈົ້າ. ໂອ້ ຂອບໃຈນຳນ້ອງນ້ອຍຫຼາຍໆເຈົ້າ. ຂອບໃຈທີ່ຊ່ອຍພິຈາລະນາຊ່ອຍກັນ ກໍຊັດເຈນຂຶ້ນມາຄືກັນ ໃນກຸ່ມເຮົາຊ່ອຍກັນ ເຫັນບໍ່? ຫຼາຍຄົນຫຼາຍເວົ້າ ສິ່ງທີ່ເຮົາຮູ້ຢູ່ແລ້ວ ເຮົາກໍຮູ້ເພີ່ມຂຶ້ນ ສິ່ງທີ່ເຮົາບໍ່ຮູ້ ເຮົາກໍໄດ້ຮູ້ ກໍຊ່ອຍກັນໄຕ່ຕອງພິຈາລະນາໃນຊົ່ວໂມງອັນປະເສີດນີ້ເຈົ້າ. ເອື້ອຍວັນຈະຊ່ອຍບໍ່ເຈົ້າ? ເອື້ອຍວັນຈະຊ່ອຍພີ່ນ້ອງໃນກຸ່ມເຮົາພິຈາລະນາເພີ່ມອີກບໍ່ເຈົ້າ? ຫຼືຜູ້ອື່ນໆເຈົ້າ ຈະຊ່ອຍເພີ່ມຂຶ້ນອີກບໍ່ເຈົ້າ? ໂດຍ ຂ້ານ້ອຍກໍມີຄວາມຮູ້ໜ້ອຍເນາະ ເຂົ້າໃຈໜ້ອຍ ກໍຂໍຟັງໄປເລື້ອຍໆ ກໍຄືກັນກັບທຸກຄົນເວົ້າມາຫັ້ນແຫຼະ ທຸກຢ່າງເກີດຂຶ້ນກໍຕັ້ງຢູ່ແລ້ວກໍດັບໄປ. ກໍຄັນຊິວ່າເຈັບ ກໍຊິເຈັບໝົດມື້ກໍບໍ່ແມ່ນ ເຈັບບຶດໜຶ່ງກໍຫາຍໄປ ມັນກໍສະແດງວ່າມັນກໍບໍ່ໄດ້ຕັນທ່ຽງ ທຸກຢ່າງມັນບໍ່ທ່ຽງ ກໍຄືກັບອາຈານເຄີຍວ່າແລ້ວ ມັນເປັນອະນັນຕາ ແລ້ວກໍຄ່ອຍພິຈາລະນາໄປເລື້ອຍໆວ່າ ມັນເກີດຂຶ້ນແລ້ວກໍມັນປ່ຽນ ມັນກໍບໍ່ໄດ້ຢູ່ຄົງທີ່ຫັ້ນນະ ທີ່ວ່າທາງຮ່າງກາຍເຮົາມັນກໍປະກອບດ້ວຍຮູບມະກາຍ ແລ້ວກໍນາມະກາຍ ທຸກຢ່າງມັນກໍໄປລົງທີ່ໃຈໝົດ ຢູ່ທີ່ນາມະກາຍ. ສຳຄັນ ຄັນເຮົາຝຶກ ເຮົາໄຕ່ຕອງພິຈາລະນາເລື້ອຍໆ ມັນກໍຊິຄ່ອຍໆມີຄວາມຊິນເຄີຍຂຶ້ນມາເນາະ. ແຕ່ວ່າສ່ວນຂ້ານ້ອຍເອງນີ້ກໍຍັງຂາດການພິຈາລະນາຫຼາຍ ກໍຍັງ ສ່ວນໃຫຍ່ກໍຍັງໄປວົນວຽນຢູ່ໃນທາງໂລກຢູ່ ທາງວຽກທາງງານ ທາງສິ່ງທີ່ເກີດຂຶ້ນນະ ພິຈາລະນາໜ້ອຍທີ່ສຸດ ແຕ່ກໍຊິພະຍາຍາມພິຈາລະນາໄປເລື້ອຍໆ ແລະ ດັ່ງທີ່ວ່າອາຈານໄດ້ສັ່ງສອນມາ ແລ້ວກໍທຸກໆຄົນໄດ້ກ່າວມາ ກໍໂຊກດີທີ່ວ່າໄດ້ເຂົ້າມາຟັງທຳ ຢ່າງໜ້ອຍກໍອາທິດໜຶ່ງເທື່ອໜຶ່ງ ກໍໄດ້ດຶງຕົວເອງມາ ແລະ ກໍອັນນີ້ກໍເວົ້າຄວາມເປັນຈິງຂອງຕົວເອງໃຫ້ຟັງ ກໍພໍເຂົ້າໃຈ ພໍຮັບຮູ້ໄດ້ສ່ຳນີ້ເນາະ. ຂອບໃຈຫຼາຍໆ. ໂດຍ ຂອບໃຈເອື້ອຍວັນຫຼາຍໆ ຂອບໃຈທຸກຄົນຫຼາຍໆ ທີ່ຊ່ອຍກັນພິຈາລະນາ. ພວກເຮົາຫຼັງຈາກຟັງພະສູດແລ້ວ ຟັງຄວາມຈິງແລ້ວ ແລ້ວກໍມາພິຈາລະນາໄຕ່ຕອງຊ່ອຍກັນເຈົ້າ. ຂະນະນີ້ເຮົາກຳລັງເຮັດຂໍ້ 2 ສ່ວນຂໍ້ 3 ເຮົາໄປເຮັດເອງ ເຮັດຜູ້ດຽວ ແຕ່ວ່າເຮັດໄດ້ທຸກຂະນະ ໄດ້ທຸກສະຖານທີ່ ຫ້ອງນ້ຳກໍໄດ້ ກໍຂະນະທີ່ເດີນຢູ່ກໍໄດ້ ຂະນະທີ່ສັງສັນກິນເຂົ້າຮ່ວມກັບໝູ່ກັບຄູ່ກໍໄດ້. ເຮົາສັງເກດເຫັນໄດ້ໝົດວ່າມັນເປັນແນວໃດ ການເກີດດັບແນວໃດ ຈັບຈອກວາຍ ສຽງເພງ ເຕັ້ນຢູ່ກະໄດ້ ກະເຫັນວ່າມີການເກີດດັບຄືກັນ. ຂະນັ້ນ ສຽງເພງມັນກະໝົດໄປທຸກຂະນະ ຟັງແລ້ວກະໝົດໄປ ຈັບຈອກວາຍດື່ມມັນກະໝົດໄປຄືກັນ ທຸກຂະນະທີ່ເສັງຍົກຕົວນີ້ຂຶ້ນມາວ່າ ຢາກໃຫ້ເຫັນວ່າທຸກສະຖານທີ່ເຮົາສາມາດພິຈາລະນາທຳໄດ້ໝົດ. ເພາະວ່າຂໍ້ 3 ສຳຄັນຫຼາຍທີ່ຈະໃຫ້ເຮົາຫຼຸດພົ້ນຈາກການກະທຳທີ່ວ່າເຮົາເຮັດໃນອະດີດຕະຊາດ ຫຼື ປັດຈຸບັນຫັ້ນນະ ກຳທີ່ວ່າຈະແລ່ນຕາມເຮົາ ຄືເຮົາແລ່ນລະໝາໄລ່ກັດ ບໍ່ຮູ້ຊິສົ່ງຜົນຕອນໃດນະ. ຖ້າເຮົາເຂົ້າໃຈສະພາວະທຳຕາມຄວາມເປັນຈິງທີ່ວ່າບໍ່ມີເຮົານັ້ນໄດ້ ໂຕກຳໂຕນັ້ນກໍໂມຄະ ເຮັດຫຍັງເຮົາບໍ່ໄດ້ນະ. ຊຶ່ງຂໍ້ 3 ນີ້ແມ່ນສຳຄັນ. ຂໍ້ 1 ຂໍ້ 2 ກໍບໍ່ໜ້ອຍກວ່າຂໍ້ 3 ເລີຍ. ຂໍ້ 3 ນີ້ຈະສຳຄັນ ແຕ່ບໍ່ໄດ້ວິເສດກ່ອນຂໍ້ 1 ຂໍ້ 2 ເດ້ ແຕ່ວ່າຈະເຂົ້າໃຈໄດ້ກໍຍ້ອນວ່າບໍ່ແມ່ນຈິດພິເສດ ແຕ່ເປັນຈິດດວງດຽວຄືກັນລະ ຈິດທຳມະດາກັບຂໍ້ 1 ຂໍ້ 2 ລະ ຈິດເຮົາ ແຕ່ວ່າເພິ່ນຈະເຂົ້າທຳໄດ້ ເພາະວ່າເຮັດຫຼາຍຕໍ່ເນື່ອງ ເຮັດເພີ່ມຂຶ້ນ ແລ້ວການກະທຳນັ້ນກໍເລີຍສົ່ງຜົນ ບໍ່ແມ່ນວ່າເປັນຈິດທີ່ວິເສດເດ້ ເຮັດຫຼາຍບໍ່ແມ່ນເປັນຈິດພິເສດ ກໍຈິດດວງເກົ່າທຳມະດາຄືເກົ່າແຫຼະ ແຕ່ວ່າຄວາມຮູ້ຈະເພີ່ມຂຶ້ນ ຄວາມເຂົ້າໃຈຈະເພີ່ມຂຶ້ນ ເນື່ອງຈາກເຮັດຫຼາຍ ຄືການ ຊຶ່ງກໍອະທິບາຍຕາມ ເວົ້າຕາມທີ່ເຂົ້າໃຈເນາະ ເພາະວ່າຫຼາຍຄົນເວົ້າກໍເປັນກໍເຂົ້າໃຈເພີ່ມຂຶ້ນໜ້ອຍໜຶ່ງຫັ້ນນະ ກໍເລີຍຢາກເວົ້າ ຄືການກະທົບສຳຜັດທັງຫົກນີ້ ເພິ່ນເອີ້ນອາຍະຕະນະ ເຊິ່ງກໍບໍ່ຖະໜັດພາສາບາລີ ອາຍະຕະນະພາຍໃນພາຍນອກເນາະ ມັນມີກະທົບສຳຜັດກັນ ທີ່ມັນເກີດຂຶ້ນນະ ຄືເຮົາໄດ້ຍິນສຽງ ເຮົາບໍ່ໄດ້ຍິນເລີຍສຽງ ເຮົາຈະໄດ້ຍິນເປັນຂອງຜູ້ນັ້ນຜູ້ນີ້ ເປັນສັນຍາຈຳໄປໝົດເລີຍ. ເຫັນຄືກັນ ເຮົາກໍຈະເຫັນເປັນຜູ້ນັ້ນ ເຫັນເປັນເລື່ອງລາວ ບໍ່ມີວ່າເຫັນເປັນເຫັນຫັ້ນນະ ເຫັນເປັນເລື່ອງລາວ ເຫັນເປັນສິ່ງຂອງ ຄັນໄດ້ຍິນ ຄືກະທົບສຳຜັດທຸກຢ່າງ ແລ້ວກໍໄດ້ຍິນ ກໍໄດ້ຍິນເປັນຄຳທີ່ເຂົາເຈົ້າຍ້ອງເຮົາ ເຂົາເຈົ້າເວົ້າໃຫ້ເຮົາ ເຂົາເຈົ້າວ່າເຮົາ ເຂົາເຈົ້າຊົມເຊີຍເຮົາ ໄດ້ຍິນເປັນເລື່ອງເປັນລາວຈັ່ງຊີ້ເລີຍ ບໍ່ໄດ້ມີວ່າເຫັນເປັນເຫັນຕາມຄວາມເປັນຈິງເລີຍ. ຊຶ່ງເຮົາກໍຕ້ອງໄດ້ມາໄຕ່ຕອງວ່າ ມັນໝົດໄປທຸກຂະນະ ມັນບໍ່ເຫັນຫັ້ນນະ ຊຶ່ງວ່າຕ້ອງໄດ້ເຮັດໃຫ້ຫຼາຍ ຂໍ້ 3 ນີ້ຈຶ່ງຈະເຫັນໂຕນັ້ນຫັ້ນນະ. ຄືຂັນຫ້າເຮົາກໍມີການປ່ຽນແປງໄປທຸກຂະນະ ການຕັ້ງເກີດຂຶ້ນ ດັບຢູ່ລະດັບໄປ ຊຶ່ງເຮົາກໍບໍ່ເຫັນ ຕ້ອງໄດ້ໃຊ້ພິຈາລະນາຫຼາຍໆ ເນືອງໆ. ພະພຸດທະເຈົ້າເພິ່ນຕັດວ່າ ເຮົາຕ້ອງໄດ້ເຮັດຂໍ້ 3 ນີ້ ພໍຟັງມາແລ້ວ ພິຈາລະນາແລ້ວ ຂໍ້ 3 ນີ້ຄືຢູ່ຜູ້ດຽວແຫຼະ ໄຕ່ຕອງທຸກຕະຫຼອດ ທຸກຂະນະ ທຸກການເຮັດວຽກ ຫຼືວ່າທຸກຢ່າງເລີຍທີ່ວ່າເຮົາຮູ້ເມື່ອຂຶ້ນມານະ ເຮົາກໍສາມາດພິຈາລະນາໄດ້ແຕ່ເຊົ້າຮອດຄ່ຳເລີຍ. ເຄີຍໄດ້ຍິນວ່າລູກຊ່າງຫູກ ລະພິຈາລະນາ 3 ປີເນືອງໆ ບໍ່ຂາດເລີຍ ເພິ່ນກໍເຫັນສະພາວະທຳນັ້ນໄດ້ ແຕ່ເຮົາກໍບໍ່ຮູ້ວ່າ 3 ປີ ຫຼືວ່າຈັກພົບຈັກຊາດບໍ່ຮູ້ ແຕ່ວ່າທຸກຂະນະມັນໝົດໄປເດ້ ຄັນເຮົາເຫັນຕົງນີ້ ມັນຈະບັນລຸທຳໄດ້ ຈະເຂົ້າໃຈໄດ້ ແຕ່ວ່າມັນມີຫົນທາງຄືຂໍ້ 3 ມີ 1 2 3 3 ນີ້ແມ່ນເຮັດໃຫ້ຫຼາຍ ຈະເຮັດໃຫ້ເຮົາເຫັນ ຈະເຂົ້າສະພາວະທຳຕາມຄວາມເປັນຈິງໄດ້. ຂໍຢ້ຳຕົງນີ້ວ່າ ຈະບັນລຸທຳໄດ້ໂດຍທີ່ບໍ່ມີຫຍັງສົງໄສ ແລ້ວກໍບໍ່ແມ່ນການຍາກ ຫຼື ການງ່າຍ ແຕ່ແມ່ນການເດີນທາງ ເດີນຕາມ ບໍ່ແມ່ນເດີນທາງ ເດີນທາງຕາມຄຳສອນຂອງພະພຸດທະອົງ ເດີນຕາມທີ່ພະພຸດທະອົງຕັດໄວ້. ຄືຫຼາຍຄົນກະໃຫ້ຄຳຄິດຄຳເຫັນມາເນາະ ມີຜູ້ອື່ນຈະເພີ່ມບໍ່? ຄັນວ່າມີຜູ້ອື່ນເພີ່ມກະອະນຸໂມທະນາສາທຸນຳ. ຖ້າບໍ່ມີຜູ້ອະນຸໂມທະນາທີ່ວ່າຈະກ່າວພິຈາລະນາຂໍ້ທີ 1 ນີ້ ແຕ່ວ່າເປັນໄລຍະທີ 2 ເນາະ ຂອງພະພຸດທະເຈົ້າຕັດວ່າມີສາມໄລຍະເດ້ ທີ່ຈະໃຫ້ເຮົາເຂົ້າໃຈບັນລຸທຳໄດ້. ຂໍ້ທີ 1 ຂອງຄີນັນທະສູດ ສັນຍານ 10 ປະການນີ້ ແຕ່ວ່າເປັນໄລຍະທີ 2 ທີ່ໃນການພະພຸດທະເຈົ້າຕັດວ່າຈະເຂົ້າໃຈບັນລຸທຳໄດ້ ເຮົາເຮັດໄລຍະທີ 2 ໄລຍະທີ 3 ເຮົາໄປເຮັດເອງ ແຕ່ສ່ວນວ່າຈະໄດ້ມື້ໃດເຮົາບໍ່ຮູ້ ແຕ່ວ່າໄດ້ແນ່ນອນ. ຖ້າຫາກວ່າມີຜູ້ໃດຈະເພີ່ມ ຫຼືວ່າຈະຊ່ອຍ ຜູ້ເວົ້າແລ້ວເວົ້າອີກກໍໄດ້ເຈົ້າ ຜູ້ບໍ່ທັນໄດ້ເວົ້າກໍເວົ້າກໍໄດ້ເຈົ້າ ຊ່ອຍກັນພິຈາລະນາ ຖືວ່າເປັນຂໍ້ 2 ເປັນສາມໄລຍະ ຕົວນີ້ເປັນໄລຍະ 2. ຖ້າບໍ່ມີກໍຈະໃຫ້ທ່ານອາຈານທັງສອງຫັ້ນ ເພິ່ນຈະໄດ້ກ່າວຕື່ມ ຖ້າຫາກມີກໍເຊີນເລີຍນະເຈົ້າ. ຂໍຄວາມເມດຕາທາງນຳພີ່ນ້ອງໃນກຸ່ມເຮົາເຈົ້າ ຜູ້ເວົ້າແລ້ວກໍເວົ້າອີກໄດ້ເຈົ້າ ຜູ້ບໍ່ທັນເວົ້າກໍເວົ້າໄດ້ເຈົ້າ. ເສັງຂໍເຊີນເລີຍເດີ. ອະນຸໂມທະນາກັບສູ່ຜູ້ສູ່ຄົນທີ່ໄດ້ ນຳຄວາມຈິງ ຄືຄວາມເຂົ້າໃຈ ມາໃຫ້ພວກເຮົາໄດ້ພິຈາລະນາໄຕ່ຕອງ ຫຼາຍແງ່ຫຼາຍມຸມ ເປັນການເຮັດໃຫ້ເກີດຄວາມເຂົ້າໃຈ. ອັນນີ້ກໍໄດ້ຊື່ວ່າໃຫ້ທຳມະທານແກ່ກັນແລະກັນ ເພາະວ່າພວກເຮົາເກີດມາໃນພົບນີ້ຊາດນີ້ ໄດ້ຮູ້ກັນເຫັນກັນ ກໍໄດ້ຊື່ວ່າເປັນຍາດກັນ. ຍາດກໍແປວ່າຄົນຮູ້ຈັກກັນ ເປັນພີ່ເປັນນ້ອງ ເປັນອ້າຍເປັນຊາຍ ເປັນປູ່ຍ່າຕາທວດ ກໍຕາມລຳດັບນັ້ນແຫຼະ ກໍເປັນຍາດກັນ ໄດ້ພົບກັນເຫັນກັນໃນພົບໜຶ່ງຊາດໜຶ່ງ. ເຮົາກໍພົບກັນເທົ່ານີ້ເດ້ ຢູ່ບໍ່ດົນ ດຽວພວກເຮົາກໍຈາກກັນໄປແລ້ວ ຈາກກັນໄປແລ້ວກໍບໍ່ພໍ້ກັນແລ້ວ ໄປເກີດໃໝ່ກໍຈັກຊິໄປທາງໃດລະ. ມາເກີດເປັນຄົນອີກ ໄປພໍ້ກັນກໍບໍ່ຮູ້ຈັກກັນເດ້. ເກີດມາພົບນີ້ຊາດນີ້ໄດ້ເຫັນກັນ ພໍ້ກັນແລ້ວ ກໍຖືວ່າເປັນສິ່ງທີ່ດີທີ່ສຸດ. ສິ່ງທີ່ເຮົາຊິໃຫ້ກັນ ກໍຄືຄວາມເຂົ້າໃຈຖືກເຫັນຖືກນີ້ແຫຼະ ກໍຄືປັນຍານີ້ແຫຼະ ກໍຄືທາງທີ່ນຳໄປສູ່ການດັບທຸກໃນວັດຕະນີ້ແຫຼະ ທັງດັບທຸກໃນຊີວິດປະຈຳວັນທີ່ເກີດຈາກຄວາມບໍ່ພໍໃຈ, ຄວາມເສຍໃຈ, ຄວາມດີໃຈ ຫຼືຄວາມເປັນເຮົາຂອງເຮົາ, ຕົວຕົນຂອງເຮົາ. ອັນນີ້ກະທຳມະທານນັ້ນແຫຼະ ຄືຄວາມຈິງທີ່ໃຫ້ກັນນີ້ແຫຼະ ກະຊິດັບຄວາມຮ້ອນອັນນັ້ນໄດ້ ກະນຳໄປສູ່ການດັບຄວາມເກີດ, ຄວາມແກ່, ຄວາມຕາຍ, ຄວາມເສົ້າໂສກ, ຄວາມເສຍໃຈ, ຄວາມພິໄລລຳພັນ, ຄວາມທຸກກາຍທຸກໃຈ. ກະຄືດຽວນີ້ແຫຼະ ເຮົາເຂົ້າໃຈຄວາມເປັນຈິງ ຄືເກີດປັນຍາ ທີ່ທ່ານໃຫ້ຂ້ານ້ອຍ, ຂ້ານ້ອຍໃຫ້ທ່ານ ຊ່ອຍກັນພິຈາລະນາໄຕ່ຕອງ. ກໍຄືຂໍ້ທີ 2 ທີ່ທ່ານນາງທອງເສງເພິ່ນເວົ້ານັ້ນແຫຼະ ເຮົາຟັງຄວາມຈິງແລ້ວ ເຮົາກໍພິຈາລະນາໄຕ່ຕອງ ເອີ້ນວ່າປະຕິບັດກໍໄດ້. ສິ່ງໃດທີ່ປາກົດທາງຕາ, ຫູ, ຈະມູກ, ລີ້ນ, ກາຍ, ໃຈ ປາກົດແຕ່ລະຂະນະ. ຄັນປາກົດແຕ່ລະຂະນະນີ້ ກໍດ້ວຍຄວາມເປັນເຮົານັ້ນແຫຼະ ຄວາມເປັນເຮົາ ເປັນຂອງເຮົາ ຕົວຕົນຂອງເຮົາ ເຫັນແທນທີ່ທີ່ຮູ້ຕາມຄວາມເປັນຈິງວ່າເປັນພຽງສິ່ງທີ່ເຫັນ ຄືຮູ້ອາລົມທາງຕາ. ສິ່ງທີ່ປາກົດທາງຕາກໍແທນທີ່ຈະຮູ້ວ່າເປັນພຽງສິ່ງທີ່ປາກົດໃຫ້ເຫັນ ແຕ່ມັນບໍ່ເປັນຈັ່ງຊັ້ນ ມັນດ້ວຍຄວາມລວດເລັວຂອງຈິດເກີດໄວນີ້ ແລ້ວກໍໂດຍການຍຶດໝັ້ນຖືໝັ້ນວ່າມີເຮົາເຂົາສັດບຸກຄົນຕົວຕົນນີ້ ຄັນເຫັນປຸບກໍກາຍເປັນ ອ້າວ ອັນນີ້ເຫັນຊ້າງ ອ້າວ ເຫັນມ້າ ເຫັນຄົນທີ່ງາມ ຄົນບໍ່ງາມ ເຫັນຄົນທີ່ເຮົາຊັງ ເຮົາບໍ່ຊັງ ກາຍເປັນເຫັນຄົນ ເຫັນສັດ ເຫັນສິ່ງນັ້ນສິ່ງນີ້ເດ້ ໄດ້ຍິນຄືກັນ ແທນທີ່ຊິຮູ້ວ່າໄດ້ຍິນເປັນໄດ້ຍິນ ກາຍເປັນວ່າໄດ້ຍິນ ອ້າວ ເພິ່ນນີ້ເວົ້າຈັ່ງຊີ້ ເພິ່ນນັ້ນເວົ້າຈັ່ງຊັ້ນ ອັນນັ້ນສຽງເພງ ອັນນັ້ນສຽງໝໍລຳ ໄປພຸ້ນເລີຍເດ້ ບໍ່ໄດ້ຍິນວ່າ ບໍ່ເຂົ້າໃຈວ່າສຽງເປັນສຽງ ເປັນສິ່ງທີ່ປາກົດທາງຫູ ມັນເລີຍໄປ ເລີຍໄປ ເລີຍໄປຍຶດເປັນສັດບຸກຄົນຕົວຕົນ. ໄດ້ກິ່ນກໍຄືກັນ ກິ່ນຫອມກິ່ນເໝັນໄປເລີຍ ວ່າກິ່ນຫຍັງ ກິ່ນບັກທຸລຽນບໍ ຫຼືວ່າກິ່ນກະທຽມ ເອົາໄປພຸ້ນເດ້ ບໍ່ໄດ້ຮູ້ວ່າກິ່ນເປັນກິ່ນທີ່ປາກົດທາງດັງຊື່ໆ ບໍ່ໄດ້ຮູ້ວ່າ ອັນນີ້ເປັນພຽງກິ່ນປາກົດ ກາຍເປັນວ່າເຮົາເປັນເຮົາໄດ້ກິ່ນເດ້ ແລ້ວໄດ້ກິ່ນບັກທຸລຽນ ໄດ້ກິ່ນກະທຽມ ໄດ້ກິ່ນນ້ຳຫອມ ກາຍໄປຈັ່ງຊັ້ນເດ້. ອັນທາງລີ້ນກໍຄືກັນ ບໍ່ແມ່ນວ່າພຽງແຕ່ຮູ້ລົດທີ່ປາກົດທາງລີ້ນເດ້ ກາຍເປັນວ່າເຂົ້າມາໃນລີ້ນປັບ ອ້າວ ໂອ້ ແຊບ ຕຳບັກຫຸ່ງ ແນ່ ໄປພຸ້ນເດ້ ໂອ້ ຕຳບັກຫຸ່ງບໍ່ແຊບວ່າ ໂອ້ ລາບນີ້ກໍເຜັດ ກໍໄປ ອ້າວ ບໍ່ແຊບ ບໍ່ແຊບ ໂອ້ ລາບນີ້ແຊບ ກາຍໄປຈັ່ງຊັ້ນນີ້ ມັນຂ້າມໄປເລີຍນັ້ນນະ. ສິ່ງທີ່ກະທົບສຳຜັດທາງກາຍຄືກັນ ເຮົານັ່ງລົງໄປປຸບ ໂອ້ ອັນນີ້ເກົ້າອີ້ຄືແຂງແທ້ວະ ກາຍເປັນເກົ້າອີ້ ບໍ່ແມ່ນສິ່ງທີ່ມາກະທົບທາງກາຍເດ້ ມັນຂ້າມໄປເລີຍນະ. ຄິດກໍຄືກັນ ຄິດຮູ້ອາລົມທາງໃຈ ກໍເປັນເຮົາຄິດເດ້ ຄິດເຖິງອັນນັ້ນອັນນີ້ ຄິດເຖິງຍາດ ຄິດເຖິງພີ່ນ້ອງ ຄິດເຖິງອ້າຍເຖິງຊາຍ ຄິດເຖິງຄົນທີ່ເຮົາຮັກບໍ່ຮັກ ຜູ້ນັ້ນຜູ້ນີ້ ຄິດເຖິງສຽງທີ່ເຂົາວ່າເຮົາບໍ່ວ່າເຮົານັ້ນນີ້ ຄິດຂ້າມໄປເລີຍນັ້ນນະ. ອັນນີ້ເປັນຫຍັງເປັນຈັ່ງຊັ້ນ? ເປັນຈັ່ງຊັ້ນກໍເພາະວ່າເຮົາບໍ່ເຫັນຄວາມເປັນອະນິດຈັງເດ້. ຄຳວ່າອະນິດຈັງກໍຄືວ່າ ອັນນັ້ນເປັນສິ່ງທີ່ເກີດຂຶ້ນແລ້ວກໍດັບ ເຫັນກໍເປັນສະພາບຮູ້ຊື່ໆ ແຕ່ດ້ວຍຄວາມຍຶດໝັ້ນຖືໝັ້ນ ຕາມທີ່ສົມມຸດວ່າເປັນສິ່ງນັ້ນສິ່ງນີ້ ເປັນຮູບປາກົດທາງຕາ ສຽງປາກົດທາງຫູ ເປັນສຽງເພງ ສຽງໝໍລຳ ເປັນຮູບຜູ້ຍິງ ຮູບຜູ້ຊາຍ ຮູບງາມບໍ່ງາມ ໄປພຸ້ນເລີຍເດ້. ນັ້ນສະແດງວ່າເປັນສິ່ງທີ່ເຮົາຍຶດໝັ້ນຖືໝັ້ນໃນຄວາມທ່ຽງເດ້ ບໍ່ໄດ້ເຫັນວ່າມັນເກີດມັນດັບ ບໍ່ໄດ້ເຫັນວ່າມັນເປັນອັນສະພາບທີ່ຮູ້ກໍເປັນຮູ້ ເຫັນເປັນເຫັນ ບາງສິ່ງທີ່ປາກົດກໍເປັນສິ່ງທີ່ປາກົດ ເກີດຂຶ້ນແລ້ວກໍດັບ ໃນການເກີດຂຶ້ນດັບໄປຢ່າງຮວດເລັວຢ່າງໜຶ່ງ ອີກຢ່າງໜຶ່ງກໍໂດຍການຍຶດໝັ້ນຖືໝັ້ນວ່າເປັນເຮົາ ເປັນເຂົາ ເປັນສັດ ເປັນບຸກຄົນ ພໍເຫັນປຸບກໍກາຍເປັນເຫັນຄົນ ເຫັນສັດ ເຫັນນັ້ນຂຶ້ນມາເລີຍ. ອັນນີ້ກໍຄືດ້ວຍຄວາມເປັນຕົວຕົນຂອງເຮົານັ້ນແຫຼະ ທີ່ທ່ານນາງທອງເສງເພິ່ນເວົ້ານັ້ນ ອັນກໍເປັນໄປໃນຊີວິດປະຈຳວັນເດ້. ເຮົາເຮັດອີ່ຫຍັງກໍຕາມ ຢູ່ໃສກໍຕາມ ກໍເປັນຈັ່ງຊີ້ ເຫັນກໍເຫັນສິ່ງນັ້ນສິ່ງນີ້ ບໍ່ໄດ້ເຂົ້າໃຈວ່າເຫັນເປັນພຽງແຕ່ເຫັນເດ້ ບໍ່ໄດ້ເຂົ້າໃຈວ່າເຫັນເກີດຂຶ້ນແລ້ວກໍດັບເດ້ ບໍ່ໄດ້ເຂົ້າໃຈວ່າສິ່ງທີ່ປາກົດທາງຕາເທົ່ານັ້ນເກີດຂຶ້ນແລ້ວກໍດັບ ບໍ່ແມ່ນສັດ ບໍ່ແມ່ນບຸກຄົນ ອັນນັ້ນເປັນສົມມຸດເປັນຊື່. ດ້ວຍຄວາມບໍ່ຮູ້ຈັ່ງຊີ້ແຫຼະ ກໍເພິ່ນເອີ້ນວ່າເຫັນເປັນນິດຈະສັນຍາເດ້ ນິດຈະສັນຍາກໍເຫັນວ່າທ່ຽງນັ້ນຕົວະ ກໍເລີຍ ຮັກກໍເລີຍຊັງຊັ້ນຕົວະ ຮັກ ຍິນດີພໍໃຈຕິດຂ້ອງໃນສິ່ງທີ່ໜ້າຍິນດີ ໜ້າພໍໃຈ ກໍແລ່ນຫາກັນຢູ່ນີ້ລະ ເບິດມື້ເບິດເວັນ ທາງຕາກໍແລ່ນຫາເບິດມື້ເບິດເວັນນີ້ແຫຼະ ທາງຫູ ທາງຈະມູກ ທາງລີ້ນ ທາງກາຍ ຫຼືເລື່ອງລາວທີ່ດີງາມ ທາງໃຈ ໂອ້ ຄິດໄປລະມ່ວນ ມີຄວາມສຸກຫຼາຍ ກໍແລ່ນໄປຫາອັນນີ້ແຫຼະ ແລ່ນໄປຫາອັນນັ້ນ ກໍດ້ວຍຄວາມຕິດຂ້ອງ ຄວາມຕິດຂ້ອງອັນນັ້ນເພິ່ນວ່າເປັນໂລພະເດ້ ໂລພະຄວາມຕິດຂ້ອງ ແຕ່ມັນເກີດຂຶ້ນແປັບດຽວກໍດັບເດ້ ຂະນະດຽວເທົ່ານັ້ນເກີດຂຶ້ນແລ້ວກໍແລ່ນຫາອີກເດ້ ເພາະວ່າຄັນໄດ້ຕາມທີ່ເຮົາຕ້ອງການ ຕາມໂລພະ ຕອນນັ້ນມັນກໍມີຄວາມສຸກ ຄວາມໂສມະນັດ ຄວາມດີໃຈ ມັນກໍເກີດຂຶ້ນນຳ ເຮົາກໍຢາກໄດ້ອັນນີ້ ແຕ່ວ່າມັນບໍ່ດົນຫັ້ນນະ ມັນເກີດຂຶ້ນແລ້ວມັນກໍດັບ ອັນທີ່ເກີດຂຶ້ນແລ້ວກໍດັບ ເພິ່ນວ່າບໍ່ທ່ຽງເດ້ ແຕ່ເຮົາກໍຄິດວ່າທ່ຽງ ບາດນີ້ ອ້າວ ເບິດມື້ ອັນນີ້ແຊບທາງລີ້ນ ຄຳແລກ ເອົາອີກຄຳທີສອງ ຄຳແລກມັນກໍດັບໄປແລ້ວເດ້ ຄຳທີສອງອີກ ຄຳທີສາມອີກ ໄປເລື້ອຍໆເດ້ ເອົ້າ ຄັນອີ່ມແລ້ວ ດຽວກໍເບິດມື້ຫັ້ນແຫຼະ ດຽວກໍກິນອັນນັ້ນ ດຽວກໍກິນອັນນີ້ ເພາະຫຍັງ? ເພາະວ່າເຮົາຢາກໄດ້ໃນສິ່ງທີ່ທ່ຽງເດ້ ທ່ຽງກໍຄືຄວາມສຸກ ຄວາມສຸກທີ່ເກີດຈາກໄດ້ຕາມຄວາມພໍໃຈນັ້ນເດ້ ຄືໄດ້ຮູບ ສຽງ ກິ່ນ ລົດ ສຳຜັດ ທີ່ຖືກກັບອັນຄວາມຢາກໄດ້ຂອງເຮົາພໍດີຫັ້ນນະ ແລ່ນຕາມຈັ່ງຊີ້ເບິດມື້ເບິດເວັນ ຕັ້ງແຕ່ນ້ອຍຈົນໃຫຍ່ມາຈົນຮອດປານນີ້ກໍແລ່ນນີ້ ມື້ນີ້ກໍຄືກັນ ມື້ອື່ນກໍຄືກັນ ມື້ໃດກໍຄືກັນ ອັນນີ້ດ້ວຍຄວາມທ່ຽງເດ້ ນີ້ກໍເອີ້ນວ່າທ່ຽງ ເປັນນິດຈະສັນຍາຕົວະ ຈຳດ້ວຍຄວາມເປັນເຮົາ ເປັນເຂົາ ເປັນສັດ ເປັນບຸກຄົນ ການເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກ່ຽວກັບອີ່ຫຍັງ? ກໍກ່ຽວກັບສັດ ບຸກຄົນ ຕົວຕົນ ສິ່ງນັ້ນສິ່ງນີ້ ເປັນຈັ່ງຊັ້ນອີ່ຫຼີ ເອີ້ນວ່າທ່ຽງ ນີ້ເອີ້ນວ່ານິດຈະສັນຍາເດ້ ພາສາບາລີເພິ່ນ. ບັດທີນີ້ພະພຸດທະເຈົ້າເພິ່ນຕັດຄວາມຈິງ ເພິ່ນສະແດງຄວາມຈິງວ່າ ໂອ້ ບໍ່ແມ່ນຈັ່ງຊັ້ນ ບໍ່ແມ່ນນິດຈະສັນຍາ ເປັນອະນິດຈະສັນຍາ. ສິ່ງທີ່ໝູ່ເຈົ້າ ສູເຈົ້າທັງຫຼາຍນັ້ນ ພາກັນຍຶດໝັ້ນຖືໝັ້ນວ່າເຫັນອັນນັ້ນເຫັນອັນນີ້ ຄິດຈັ່ງຊັ້ນຈັ່ງຊີ້ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ແລ່ນຫາຢູ່ຊຸມື້ນັ້ນນະ ມັນເປັນອະນິດຈັງ ພາສາບາລີເພິ່ນເດີ ພາສາພວກເຮົາວ່າ ໂອ້ຍ ມັນບໍ່ເຫຼືອແລ້ວ. ເພາະອີ່ຫຍັງ? ເພາະມັນເກີດແລ້ວກໍດັບຕົວະ ການເກີດຂຶ້ນແລ້ວກໍດັບໄປ ເພິ່ນວ່າເປັນອະນິດຈັງ ບໍ່ທ່ຽງ. ມີບໍ່ທີ່ເຈົ້າເຫັນແລ້ວກໍເຫັນ ຢາກເຫັນງາມໆກໍເຫັນ ຢ່າງທາງນາງສີສົມພອນວ່າໄປຮັກທຳມະຊາດກໍໄປເຫັນ ກໍເຫັນຢ່າງດຽວ ບໍ່ຕ້ອງຄິດ ຫຼືວ່າບໍ່ຕ້ອງໄດ້ຍິນ ບໍ່ຕ້ອງໄດ້ກິ່ນ ບໍ່ຕ້ອງຮູ້ລົດ ບໍ່ຕ້ອງມີຫຍັງມາກະທົບສຳຜັດທາງກາຍ ໜາວຫຼືຮ້ອນກໍບໍ່ຕ້ອງຄິດເຖິງ ເອົາຢ່າງດຽວນີ້ແຫຼະ ທາງຕາເຫັນ ຢາກເຫັນງາມໆນີ້ແຫຼະ ຢູ່ຈັ່ງຊີ້ຕະຫຼອດໄປໄດ້ບໍ່? ຄັນໄດ້ກໍເປັນສິ່ງທີ່ທ່ຽງຕົວະລະ ມັນບໍ່ໄດ້ເດ້. ເຮົາກໍເວົ້າກັນແລ້ວວ່າແຕ່ລະທາງນີ້ເກີດຂຶ້ນແລ້ວກໍດັບ ເຫັນເກີດຂຶ້ນແລ້ວກໍດັບ ບໍ່ຍັງຢູ່ຄືເກົ່າ ມັນກໍເປັນຈັ່ງຊີ້. ພະພຸດທະເຈົ້າເພິ່ນສະແດງວ່າເປັນອະນິດຈັງ ພິຈາລະນາໄຕ່ຕອງທີລະເລັກທີລະນ້ອຍ ທີລະເລັກທີນ້ອຍກໍຊິເຂົ້າໃຈ ເພິ່ນວ່າເປັນອະນິດຈະສັນຍາ ສັນຍາ ຄວາມຈຳໝາຍທີ່ປະກອບໄປດ້ວຍຄວາມເຂົ້າໃຈຖືກ ຄວາມເຫັນຖືກວ່າ ໂອ້ ແຕ່ລະຂະນະນີ້ບໍ່ມີເຮົາຕົວນີ້ ບໍ່ມີສັດບຸກຄົນຕົວຕົນ ແມ່ນເຈົ້າຊິເຫັນອີ່ຫຍັງກໍຕາມ ເຫັນກໍເປັນເຫັນ ໄດ້ຍິນກໍເປັນໄດ້ຍິນ ເກີດຂຶ້ນແລ້ວກໍດັບ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍຄືກັນ ບໍ່ມີ ຊິເປັນນິດຈະສັນຍາຄືທ່ຽງ ເກີດຂຶ້ນແລ້ວບໍ່ດັບ ບໍ່ມີ. ແມ່ນເພິ່ນບໍ່ມາຕັດສະຮູ້ກໍຕາມ ກໍເປັນຈັ່ງຊີ້ ເພິ່ນມາຕັດສະຮູ້ກໍເປັນຈັ່ງຊີ້ ແມ່ນວ່າໃນອະນາຄົດຂ້າງໜ້າບໍ່ມີຄຳສອນຂອງເພິ່ນເຫຼືອຢູ່ ກໍເປັນຈັ່ງຊີ້. ອັນນີ້ເປັນຄວາມຈິງ ເພິ່ນວ່າເປັນທຳມະຈັ່ງຊີ້. ອັນນີ້ເປັນຄວາມໜ້າອັດສະຈັນເດ້ ໜ້າອັດສະຈັນໃນຄວາມຈິງ. ເພິ່ນສະແດງມາ 2500 ກວ່າປີກໍເປັນຈິງຈັ່ງຊີ້. ກ່ອນທີ່ເພິ່ນຊິຕັດສະຮູ້ກໍເປັນຈັ່ງຊີ້ ອະນາຄົດກໍເປັນຈັ່ງຊີ້. ອັນນີ້ເປັນສິ່ງທີ່ໜ້າອັດສະຈັນ ເປັນຄວາມຈິງ ເພິ່ນວ່າເປັນທຳມະ ເປັນສະພາວະທີ່ເປັນຈິງຈັ່ງຊີ້. ລາງຄົນກໍຊິໄປຕີໄປຄິດວ່າ ໂອ້ຍ ພະພຸດທະເຈົ້າເພິ່ນກໍສອນມາດົນແລ້ວ 2000 ກວ່າປີແລ້ວ ຊິບໍ່ທັນສະໄໝ ປ່ຽນໄປແລ້ວ ຈັ່ງຊັ້ນກໍມີ. ໄປເຊື່ອເພິ່ນຈັ່ງໃດ? ມີແຕ່ເຮົາເຫັນນີ້ ໄດ້ຍິນນີ້ ກໍເປັນເຮົານີ້ ເປັນຈັ່ງຊີ້ ກໍທ່ຽງຢູ່ຈັ່ງຊີ້. ອັນນັ້ນນີ້ກໍເປັນນິດຈະສັນຍາຕົວະ ເປັນການຈຳ ຫຼື ຄວາມບໍ່ຮູ້ຕາມຄວາມເປັນຈິງ. ແຕ່ວ່າສິ່ງທີ່ພະພຸດທະເຈົ້າເພິ່ນສອນ ເພິ່ນສະແດງນີ້ ເປັນຄວາມຈິງ ເປັນຄວາມທັນສະໄໝຕະຫຼອດເດ້. ດຽວນີ້ກໍເປັນຈັ່ງຊັ້ນລະ ຄືເປັນອະນິດຈັງ. ຄວາມເຂົ້າໃຈຖືກ ຄວາມເຫັນຖືກ ອັນນີ້ເກີດຂຶ້ນນັ້ນ ເປັນປັນຍາເກີດກັບຄວາມຈຳ ອັນນີ້ເປັນອະນິດຈະສັນຍາ ຮູ້ ລະເຫັນຕາມຄວາມເປັນຈິງ ວ່າແຕ່ລະຂະນະນັ້ນນີ້ ບໍ່ມີເຮົາ ບໍ່ມີຂອງເຮົາ ບໍ່ມີຕົວຕົນຂອງເຮົາ ມີແຕ່ທຳມະເປັນຈັ່ງຊີ້. ອັນນີ້ປັນຍາເກີດຂຶ້ນໂດຍການພິຈາລະນາໄຕ່ຕອງ. ຄັນຮູ້ ຄັນເຂົ້າໃຈຈັ່ງຊີ້ຕາມຄວາມເປັນຈິງແລ້ວນີ້ ຈິດໃນຂະນະນັ້ນກໍເປັນຈິດທີ່ຜ່ອງໃສຕົວະ. ຈິດໃນຂະນະນັ້ນນີ້ ເປັນຈິດທີ່ດີງາມຕົວະ. ເພິ່ນວ່າເປັນຄວາມງາມ. ງາມຈັ່ງໃດ? ງາມກໍຄືວ່າຮູ້ຕາມຄວາມເປັນຈິງ. ດີຈັ່ງໃດ? ກໍເພາະວ່າຄວາມເສົ້າໝອງຂອງຈິດ ຄວາມບໍ່ຮູ້ນັ້ນນະ ທີ່ເອີ້ນວ່າກິເລດ ໂລພະກໍດີ ໂທສະກໍດີ ໂມຫະກໍດີ ມັນບໍ່ເກີດເດ້ຕອນນັ້ນ. ແລ້ວກໍສິ່ງທີ່ດີງາມທີ່ເກີດກັບຈິດ ທີ່ເພິ່ນວ່າເຈຕະສິກ 19 ຢ່າງ ຕາມທີ່ຂ້ານ້ອຍເວົ້າດູໆນີ້ ກັບປັນຍາທີ່ເກີດຂຶ້ນ ໄດ້ຮູ້ຕາມຄວາມເປັນຈິງວ່າບໍ່ມີເຮົາດອກ ມີແຕ່ຄວາມບໍ່ທ່ຽງ ຄືເກີດແລ້ວກໍດັບ ເກີດດັບແລ້ວຊິມີເຮົາໄດ້ຈັ່ງໃດ? ຊິເປັນເຮົາໄດ້ຈັ່ງໃດ? ເປັນຕົວຕົນຂອງເຮົາໄດ້ຈັ່ງໃດ? ຊິເປັນສັດເປັນບຸກຄົນ ເປັນສິ່ງໜຶ່ງສິ່ງໃດໄດ້ຈັ່ງໃດ? ຄວາມເຂົ້າໃຈຖືກ ຄວາມເຫັນຖືກອັນນີ້ນີ້ ໃຈກໍຜ່ອງໃສ ໂລພະ ໂທສະ ໂມຫະ ກໍດັບລົງໄປເລື້ອຍໆ ຕາມລຳດັບ. ເຮົາຄິດດູໆ ຄິດແລ້ວຄິດອີກ ພິຈາລະນາໄຕ່ຕອງແລ້ວ ພິຈາລະນາໄຕ່ຕອງອີກ ຄວາມເຂົ້າໃຈກໍເກີດຂຶ້ນ ເພີ່ມຂຶ້ນ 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 ກໍຮູ້ຕາມຄວາມເປັນຈິງ ຈົນປະຈັກແຈ້ງ. ເພາະຫຍັງ? ເພາະເຫັນວ່າແຕ່ລະຂະນະນີ້ບໍ່ມີເຮົາ. ມີຄຳຖາມທ່ານພົງວ່າ ຄັນບໍ່ມີເຮົາໃນໂລກນີ້ ກາຍຜູ້ໃດກໍຕາມ ຊິເຈັບຊິປ່ວຍ ຫຼືຜູ້ໃດຊິແກ່ຊິເຖົ້າກໍຕາມ ຫຼືຊິຕາຍກໍຕາມ ທ່ານຊິເດືອດຮ້ອນ ທ່ານຊິດີໃຈເສຍໃຈບໍ່ ທ່ານພົງ? ບໍ່ ທ່ານອາຈານ. ຄັນບໍ່ມີຕົວຕົນຂອງເຮົາໃນໂລກນີ້ ເຮົາຊິດີໃຈເສຍໃຈບໍ່? ຜູ້ໃດທີ່ເກີດ ຊິແກ່ ຊິຕາຍ ຊິປ່ວຍ ຊິເຈັບ ຈັ່ງໃດກໍຕາມ. ຖ້າບໍ່ມີຕົວຕົນ ກໍບໍ່ມີການຍຶດຖື ກໍບໍ່ໄດ້ຮູ້ສຶກຍິນດີຍິນຮ້າຍ ໂດຍຜູ້ໃດຊິເກີດແກ່ເຈັບຕາຍ ກໍບໍ່ມີການຕິດຂ້ອງ ທ່ານອາຈານ. ຄັນກາຍທີ່ເປັນຂອງເຮົານີ້ ກາຍທີ່ເປັນຕົວຕົນຂອງເຮົາ ບໍ່ມີເລີຍໃນໂລກນີ້. ກາຍໃດໆກໍຕາມ ມັນຊິເຈັບຊິປ່ວຍ ມັນຊິເປັນຈັ່ງໃດກໍຊ່າງມັນ ເຂົາຊິໄປເຜົາກໍຕາມ ຫຼືບໍ່ເຜົາກໍຕາມ ທ່ານຊິດີໃຈ ທ່ານຊິເສຍໃຈບໍ່ ທ່ານພົງ? ຈະບໍ່ດີໃຈ ແລະ ບໍ່ເສຍໃຈເລີຍ ໂດຍ. ແຕ່ວ່າຄັນກາຍນີ້ເປັນຂອງທ່ານ ໃຈກໍຕາມ ຄວາມຮູ້ ອາລົມຕ່າງໆກໍຕາມນີ້ ຫຼືວ່າເຈຕະສິກກໍຕາມ ທີ່ເປັນເວທະນາ ທີ່ເປັນຄວາມເຈັບຄວາມປວດກໍດີ ຫຼືວ່າເຈຕະສິກໃນສ່ວນທີ່ເປັນສັງຂານ ທີ່ມັນປຸງແຕ່ງຈິດໃນສ່ວນທີ່ໄດ້ກໍດີໃຈ ຕິດຂ້ອງ ບໍ່ໄດ້ກໍເສຍໃຈເປັນທຸກ ເປັນທ່ານໝົດເລີຍ. ເພາະວ່າໂຕນີ້ເປັນໂຕທ່ານໝົດ ເປັນໂຕຂ້ານ້ອຍ ໂຕຜູ້ນັ້ນຜູ້ນີ້ໝົດ. ຄັນເປັນຈັ່ງຊີ້ແລ້ວນີ້ ຄວາມທຸກກາຍເກີດກໍດີ ຄວາມທຸກໃຈກໍດີ ຄວາມເສຍໃຈກໍດີ ມີຜູ້ນັ້ນຜູ້ນີ້ ຜູ້ນູ້ນຜູ້ນີ້ຜູ້ນັ້ນນີ້ ເພາະມີເຮົາມີເຂົາ. ຄັນເປັນຈັ່ງຊີ້ນີ້ ຊິເປັນໄປກັບຄວາມທຸກຄວາມເດືອດຮ້ອນບໍ່? ໂດຍ ຖ້າຫາກວ່າກາຍນີ້ກໍເປັນກາຍຂອງຂ້ານ້ອຍເນາະ ໂດຍຄວາມຮູ້ສຶກນຶກຄິດ ຄວາມສຸກ ຄວາມທຸກ ຄວາມຈຳ ເຈຕະສິກທີ່ປຸງແຕ່ງຕ່າງໆ ເປັນຂອງຂ້ານ້ອຍ. ບັດຄັນມັນເຈັບມັນປວດກໍທຸກໃຈທ່ານອາຈານ ຫຼືວ່າໄດ້ປະສົບພົບເຈີສິ່ງທີ່ສວຍງາມກໍດີໃຈ. ຖ້າວ່າມີຜູ້ນັ້ນຜູ້ນີ້ທີ່ຂ້ານ້ອຍເຂົ້າໃຈວ່າເປັນຍາດຕິພີ່ນ້ອງຂອງຂ້ານ້ອຍ ຫຼືວ່າຜູ້ໃດກໍຕາມ ເຂົາເຈົ້າບໍ່ສະບາຍບໍ່ຫຍັງ ຂ້ານ້ອຍກໍເສຍໃຈໄປນຳ ເຂົາເຈົ້າໄດ້ດີກໍດີໃຈ ກໍເປັນສຸກເປັນທຸກຢູ່ຈັ່ງຊີ້ໄປຕະຫຼອດ ໂດຍຄວາມເປັນເຮົາ. ອັນນີ້ເປັນທ່ານພົງຈຳວ່າເປັນຈັ່ງຊັ້ນແມ່ນບໍ່? ໂດຍ. ຈຳວ່າຈັ່ງໃດ? ຈຳວ່າທ່ຽງແມ່ນບໍ່? ຈຳວ່າທ່ຽງ ໂດຍ. ເພາະວ່າໂຕນີ້ກໍເປັນໂຕຂອງທ່ານພົງແລ້ວ ທີ່ເປັນໂຕໃຜລະແມ່ນບໍ່ລະ? ຂ້ານ້ອຍກໍເປັນໂຕຂອງຂ້ານ້ອຍເດ້. ໂດຍ. ຜູ້ນັ້ນຜູ້ນີ້ເຮົາຮູ້ຈັກ ເປັນແມ່ເປັນພໍ່ເປັນພີ່ນ້ອງຍາດມິດ ເຮົາກໍເປັນເຂົາເປັນເຮົາເປັນນັ້ນເປັນນີ້ ກໍສະແດງວ່າເຮົາຈຳວ່າເປັນສິ່ງທີ່ທ່ຽງແມ່ນບໍ່? ໂອ້ ແມ່ນ ໂດຍ ຈຳມາແຕ່ໃດແຕ່ໃດກໍຍັງທ່ຽງຄືເກົ່າທ່ານອາຈານ. ກໍເລີຍປ່ວຍທາງກາຍກໍປ່ວຍແມ່ນບໍ່ບາດນີ້? ປ່ວຍທາງກາຍກໍປ່ວຍ ແລ້ວກໍທຸກໃຈ ໂດຍ. ກໍປ່ວຍ ກໍເປັນເຮົາແມ່ນບໍ່ລະບາດນີ້? ເຮົາປ່ວຍ ໂດຍ. ເຮົາປ່ວຍ ຍາດພີ່ນ້ອງກໍປ່ວຍ ຜູ້ນັ້ນກໍປ່ວຍ ຜູ້ນີ້ກໍປ່ວຍ ປ່ວຍທາງກາຍກໍປ່ວຍແມ່ນບໍ່? ໂດຍ ແມ່ນລະ ໂດຍ. ກໍເປັນເຮົາປ່ວຍແມ່ນບໍ່? ໂອ້ ເປັນຕົວເຮົາເລີຍ ໂດຍ. ປ່ວຍທາງໃຈບັດທີນີ້ ຄັນປ່ວຍທາງໃຈກໍປ່ວຍດ້ວຍໂລພະ ຄວາມຕິດຂ້ອງຢາກໄດ້ເດ້ ມັນເກີດຂຶ້ນເທື່ອດຽວກໍດັບແລ້ວ ກໍຢາກໄດ້ອີກ ກໍແລ່ນຫາມັນເບິດມື້ເບິດເວັນນີ້ ຕະຫຼອດຊາດນີ້. ອ້າວ ມັນບໍ່ຖືກໃຈເຮົາ ມັນຄຽດ ແລ່ນຫາມັນຄືກັນ ຈະໄປແກ້ໄຂໃຫ້ມັນເປັນຄວາມດີໃຈ ເພາະວ່າເຮົາຕ້ອງການຢາກໄດ້ເດ້ ແກ້ໄຂອັນທີ່ມັນຄຽດ ເພາະບໍ່ໄດ້ນັ້ນ ໃຫ້ມັນໄດ້ຂຶ້ນມາ ຫຼືວ່າມັນຢູ່ເສີຍໆ ເສີຍໆ ຂ້ອຍກໍບໍ່ຢາກເສີຍໆແລ້ວ ຂ້ອຍກໍຢາກໄດ້ຄວາມສຸກແລ້ວ ຢາກໄດ້ສິ່ງທີ່ຂ້ອຍເຫັນທີ່ມັນງາມ ເປັນນັ້ນເປັນນີ້ ຖືກອົກຖືກໃຈ ໂລພະຂອງຂ້ອຍ ຂ້ອຍກໍແລ່ນຫາເດ້ ແມ່ນບໍ່ລະ? ອັນນີ້ມັນກໍເຜົາໃຈ ຄວາມຮ້ອນໃຈອັນນີ້ນີ້ກໍເປັນຄວາມປ່ວຍທາງໃຈແມ່ນບໍ່? ໂອ້ ໂດຍ ແມ່ນເລີຍ ໂດຍ. ເຮັດວຽກເຮັດງານບໍ່ໄດ້ດັ່ງໃຈນີ້ກໍແລ່ນຫາ ວົນຫາເພື່ອໃຫ້ມັນໄດ້ດັ່ງໃຈ ເມື່ອໄດ້ດັ່ງໃຈແລ້ວ ແລ້ວກໍຍັງຢາກໄດ້ດີກວ່າເກົ່າອີກ ກໍແລ່ນອີກຫາອີກ ໂດຍ. ປ່ວຍທາງໃຈຂອງແທ້ເລີຍທ່ານອາຈານ. ອັນນີ້ນີ້ ຄັນທ່ານໄດ້ຕາມໃຈແລ້ວນີ້ ມັນເກີດດົນບໍ່? ມັນຢູ່ດົນບໍ່? ໂອ້ ຄັນຕາມພະທຳນີ້ກໍແມ່ນຂະນະດຽວແລ້ວກໍດັບໄປ ແລ້ວກໍເບິດໄປເລີຍ ບໍ່ກັບມາອີກ. ແລ້ວກໍແລ່ນຫາອີກແມ່ນບໍ່? ມັນກໍແລ່ນໃໝ່ ໂດຍ ແລ່ນໄປເລື້ອຍໆ. ຄັນບໍ່ໄດ້ ທ່ານກໍຄຽດ ບໍ່ພໍໃຈ ເອີ້ນວ່າໂທສະ ແມ່ນບໍ່? ກໍແລ່ນຕາມອີກ ແມ່ນບໍ່? ໂດຍ ບໍ່ໄດ້ກໍບໍ່ພໍໃຈ ໂດຍ ໂກດ. ໂກດ ຈັ່ງຊີ້ ບັດທີນີ້ທ່ານໄປນອນ ເຮັດການເຮັດງານຮຽບຮ້ອຍກໍໄປນອນ ໄດ້ອາບນ້ຳອາບທ່ານອນແລ້ວ ກໍມາຄິດໃນໃຈ ໄດ້ນອນບໍ່ທັນຫຼັບເລີຍ ກໍ ອັນນີ້ເຮົາບໍ່ໄດ້ຈັ່ງຊີ້ ເຮົາກໍຄຽດບໍ່ພໍໃຈ ອັນນັ້ນເຮົາໄດ້ຈັ່ງຊີ້ ເຮົາຕ້ອງເປັນຈັ່ງຊີ້ຈັ່ງຊັ້ນ ກໍສະແດງວ່າເປັນທ່ານພົງຄິດແມ່ນບໍ່? ໂອ້ ໂດຍ ແມ່ນ ຂ້ານ້ອຍຄິດ ແລ້ວກໍຄິດໄປເປັນຜູ້ນັ້ນ ຜູ້ນັ້ນ ຜູ້ນີ້ອີກ ຜູ້ນັ້ນມາເວົ້າຈັ່ງຊັ້ນໃສ່ ຜູ້ນີ້ຄືບໍ່ເຮັດແບບນີ້ ເຮົາໄປຄືບໍ່ເຮັດແບບນັ້ນ ຜູ້ນັ້ນເປັນແບບນັ້ນຕະຫຼອດ ໂດຍ. ດຽວມື້ອື່ນນີ້ເຮົາໄປຈັດການກັບເຂົາອີກ ມັນຄືເປັນຈັ່ງຊີ້ ດຽວເຮົາໄປແກ້ໄຂຈັດການມັນ ບາງເທື່ອໄປດ່າມັນ ຫຼືວ່າຊັ້ນໄປຍົກຍ້ອງມັນ ໄປສັນລະເສີນມັນ ໃຫ້ມັນເຮັດໃຫ້ດີຄືເກົ່າອີກ ຫຼືວ່າໄປແກ້ໄຂອັນນີ້ອັນໂນ້ນ ມີເຂົາມີເຮົາເດ້ ແມ່ນບໍ່ລະ? ໂດຍ ເປັນຈັ່ງຊີ້ມາແຕ່ໃດເລີຍ ໂດຍ. ອັນນີ້ເຮົາຊິເອີ້ນວ່າຈັ່ງໃດ? ເອີ້ນວ່າເປັນນິດຈະສັນຍາບໍ່? ຄືວ່າຈຳວ່າເປັນຂອງທ່ຽງບໍ່? ໂອ້ ໂດຍ ຍັງທ່ຽງ ຍັງຈຳວ່າເປັນນິດຈະສັນຍາ. ນີ້ລະ ນີ້ລະ ນີ້ແຫຼະຄືນິດຈະສັນຍາ ເປັນໄປຈັ່ງຊີ້ໝົດ ມັນກໍເລີຍເປັນທຸກເດ້. ບັດທີນີ້ ພະພຸດທະເຈົ້າເພິ່ນສອນຄວາມເປັນຈິງວ່າ ແຕ່ລະຂະນະນີ້ເປັນອະນິດຈະສັນຍາເດ້. ອະນິດຈະສັນຍານີ້ກໍແປວ່າບໍ່ມີທ່ານພົງດອກ ບໍ່ມີຂ້ານ້ອຍ ບໍ່ມີຜູ້ໃດເລີຍ ດຽວນີ້ບໍ່ມີຜູ້ໃດ ມີແຕ່ຄວາມຈິງຄືທຳມະ. ຖ້າວ່າຊັ້ນ ກາຍທ່ານພົງທີ່ເຈັບທີ່ປ່ວຍໂນ່ນນີ້ໄປ ທ່ານພົງຮູ້ຕາມຄວາມເປັນຈິງ ຄືປັນຍາເດ້ທີ່ເກີດຂຶ້ນນະ ເຂົ້າໃຈຕາມຄວາມເປັນຈິງວ່າ ໂອ້ ແຕ່ລະຂະນະດຽວນີ້ ເວທະນາມັນກໍເປັນເວທະນາເດ້ ເກີດຂຶ້ນແລ້ວມັນກໍດັບ ບໍ່ມີເຮົາ ບໍ່ມີຂ້ານ້ອຍ ບໍ່ມີທ່ານ ມັນເປັນອະນິດຈັງຕົວນີ້. ປັນຍາຂຶ້ນກັບຄວາມຈຳຈັ່ງຊີ້ນີ້ ກໍຮູ້ວ່າແຕ່ລະຂະນະບໍ່ມີເຮົາ. ຄັນບໍ່ມີເຮົາແລ້ວ ກໍຕາມທີ່ຂ້ານ້ອຍຖາມນັ້ນແຫຼະ ເຮົາຊິເປັນທຸກບໍ່ລະບາດນີ້? ຖ້າບໍ່ມີເຮົາ ລົດລະຄວາມ ເພີກຖອນຄວາມເປັນຕົວເຮົາອອກໄປ ມັນກະບໍ່ທຸກບໍ່ສຸກຫຍັງແຫຼະທ່ານອາຈານ. ເປັນຫຍັງຈຶ່ງບໍ່ມີເຮົາ? ເປັນຫຍັງຈຶ່ງວ່າບໍ່ມີເຮົາ? ເພາະວ່າສະພາບທຳມະກະເປັນສະພາບທຳມະ ເກີດຂຶ້ນແລ້ວກະດັບໄປ ແລ້ວກະເຮັດກິດໜ້າທີ່ຂອງເຂົາແລ້ວກະດັບໄປ. ເຂົາເກີດຂຶ້ນກະບໍ່ແມ່ນເກີດຂຶ້ນລອຍໆ ເກີດຂຶ້ນຕາມເຫດ ແລະ ປັດໄຈ ທຸກຢ່າງມັນແບບຄ້າຍໆເປັນລັກສະນະຂອງໂລຈິກນະ ໂດຍ ແບບຂ້ອງຈອງກັນ ແລ້ວກະເປັນໄປຕາມທຳມະຊາດຂອງມັນເອງເລີຍ ໂດຍ ກໍເລີຍບໍ່ມີເຮົາ. ເກີດຂຶ້ນແລ້ວດັບໄປນັ້ນ ເພິ່ນເອີ້ນວ່າຈັ່ງໃດ? ເກີດຂຶ້ນແລ້ວດັບໄປ ຍ້ອນວ່າເກີດຂຶ້ນແລ້ວກໍດັບໄປເລີຍ ບໍ່ສາມາດຕັ້ງຢູ່ໄວ້ໄດ້ ກໍເລີຍເອີ້ນວ່າບໍ່ທ່ຽງ ແມ່ນບໍ່ທ່ານອາຈານ? ບໍ່ທ່ຽງ. ບັດທີນີ້ເອົາພາສາບາລີ ເຮົາກຳລັງຄຸຍກັນຢູ່ນີ້ແຫຼະວ່າ ສັນຍາ 10 ນີ້ ຂໍ້ແລກນີ້ເພິ່ນເອີ້ນວ່າຈັ່ງໃດ? ໂອ້ ເພິ່ນເອີ້ນວ່າອະນິດຈັງ ໂດຍ ອະນິດຈະ ອະນິດຈະສັນຍາ ຄວາມເຂົ້າໃຈ ຄວາມເຂົ້າໃຈ ຄວາມເຂົ້າໃຈໃນຄວາມຈຳທີ່ເກີດພ້ອມກັບຄວາມເຂົ້າໃຈ ຄືເກີດປັນຍານັ້ນລະວ່າ ບໍ່ມີເຮົາດອກໃນໂລກນີ້ ດຽວນີ້ ບໍ່ໄດ້ເປັນເຮົາດອກດຽວນີ້ໃນໂລກນີ້ ບໍ່ມີຕົວຕົນຂອງເຮົາດອກໃນໂລກນີ້ ດຽວນີ້ ເປັນຈັ່ງຊີ້ ເພາະວ່າເກີດແລ້ວກໍດັບ. ນີ້ເປັນອະນິດຈະສັນຍາເດ້. ຄັນທ່ານພົງຟັງຊື່ໆກໍເປັນຄວາມຈຳແມ່ນບໍ່? ໂດຍ ຖ້າຟັງຊື່ໆກໍເປັນພຽງແຕ່ຄວາມຈຳ ແລ້ວກໍອາດຈະລືມ. ໂດຍ ຄັນທ່ານພົງໄປພິຈາລະນາໄຕ່ຕອງ ທ່ານພົງກໍເຂົ້າໃຈຂຶ້ນມານິດໜຶ່ງແມ່ນບໍ່? ໂດຍ ພິຈາລະນາໄຕ່ຕອງຢ່າງໜ້ອຍຈາກທີ່ບໍ່ຮູ້ກໍເລີ່ມຮູ້ ເລີ່ມຮູ້ແລ້ວ ແລ້ວກະເຂົ້າໃຈໄປເທື່ອລະໜ້ອຍ ເທື່ອລະໜ້ອຍ ໂດຍ ກະຖືວ່າໄດ້ສ່ຳນີ້ກະ ໂອ້ ດີໃຈຫຼາຍໆແລ້ວ ໂດຍ ເປັນເລື່ອງທີ່ໜ້າຍິນດີ. ບັດທີນີ້ວ່າ ຄັນທ່ານພົງເຂົ້າໃຈວ່າດຽວນີ້ບໍ່ມີເຮົາ ເພາະວ່າເກີດແລ້ວກະດັບ ອັນນີ້ເພິ່ນເອີ້ນວ່າເປັນຄວາມເຂົ້າໃຈ ພາສາບາລີເອີ້ນວ່າຈັ່ງໃດ? ໂດຍ ຄວາມເຂົ້າໃຈພາສາບາລີແມ່ນປັນຍາ. ປັນຍາເກີດຂຶ້ນກັບຄວາມເຂົ້າໃຈຖືກ ເຫັນຖືກວ່າແຕ່ລະຂະນະນີ້ບໍ່ມີເຮົາດອກ ບໍ່ມີຕົວຕົນຂອງເຮົາດອກ ໃນໂລກນີ້ບໍ່ມີເຮົາເລີຍດຽວນີ້ ມີແຕ່ທຳມະ ມີແຕ່ຄວາມຈິງຈັ່ງຊີ້ ດຽວນີ້ ຄວາມເຂົ້າໃຈອັນນີ້ເພິ່ນວ່າອະນິດຈະສັນຍາ. ອະນິດຈະສັນຍາເກີດຂຶ້ນໃນຂະນະນັ້ນນີ້ ຈິດເປັນຈິດທີ່ຜ່ອງໃສດີງາມບໍ່? ໂດຍ ຖ້າອະນິດຈະ ມີຄວາມເຂົ້າໃຈກ່ຽວກັບອະນິດຈະສັນຍາ ກໍເປັນຈິດທີ່ຜ່ອງໃສ ໂດຍ ຈິດທີ່ດີງາມ. ເວທະນາທີ່ເກີດຕອນນັ້ນ ມັນຊິເປັນສຸຂະເວທະນາ ຫຼື ທຸກຂະເວທະນາ? ໂອ້ ເປັນໃນຝ່າຍສຸກ ໂດຍ. ມັນຊິມີຄວາມທຸກກາຍເກີດຂຶ້ນບໍ່ຕອນນັ້ນ? ຕອນນັ້ນກໍບໍ່ໄດ້ມີຄວາມທຸກກາຍເກີດ ໂດຍ. ມັນບໍ່ເກີດພ້ອມກັນກັບສຸຂະເວທະນາ ຫຼື ເກີດພ້ອມກັນກັບປັນຍາແມ່ນບໍ່? ໂດຍ ແມ່ນແຫຼະ ໂດຍ. ທຸກໃຈກະເປັນຄວາມບໍ່ພໍໃຈ ໂທສະກະດີ ຫຼືວ່າຄວາມພໍໃຈກະດີ ເພາະບໍ່ຮູ້ຕາມຄວາມເປັນຈິງ ວ່າຮູ້ຕາມຄວາມເປັນຈິງຢູ່ ແຕ່ວ່າຮູ້ວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົາ ອັນນັ້ນມັນກະເກີດຂຶ້ນ. ແຕ່ວ່າຄັນເຮົາເຂົ້າໃຈຖືກ ເຫັນຖືກ ວ່າແຕ່ລະຂະນະນີ້ນີ້ ໂອ້ ບໍ່ມີເຮົາໃນໂລກນີ້ດອກ ກາຍທີ່ວ່າເປັນຂອງເຮົານີ້ບໍ່ແມ່ນ ເປັນທຳມະ ໃຈເປັນຈິດກະດີ ສິ່ງທີ່ເກີດກັບຈິດກະດີ ເປັນທຳມະ ເກີດແລ້ວກະດັບ. ໃນຂະນະນັ້ນນີ້ ຄວາມທຸກໃຈ ຫຼືວ່າຄວາມບໍ່ພໍໃຈ ຫຼືວ່າຄວາມພໍໃຈ ໂລພະ ໂທສະ ໂມຫະ ເວົ້າງ່າຍໆ ຕອນນັ້ນກໍບໍ່ເກີດແມ່ນບໍ່? ໂດຍ ໂດຍຄວາມທີ່ເຂົ້າໃຈຖືກ ເຫັນຖືກ ຈິດກໍເປັນຈິດທີ່ດີງາມ ສິ່ງທີ່ເກີດກັບຈິດກໍເປັນຝ່າຍທີ່ດີງາມທັງໝົດ ເພາະສະນັ້ນ ຝ່າຍໝົນໝອງ ໂລພະ ໂທສະ ໂມຫະ ຈຶ່ງບໍ່ໄດ້ເກີດ ເພາະວ່າມີແຕ່ຝ່າຍດີງາມເກີດ ທ່ານອາຈານ. ເພາະບໍ່ໄດ້ເກີດພ້ອມກັນແມ່ນບໍ່? ໂດຍ ເຂົາບໍ່ເກີດພ້ອມກັນ ໂດຍ. ບັດທີນີ້ ຄັນທ່ານພົມວິຍະລາໄຕ່ຕອງເພີ່ມຂຶ້ນ ເພີ່ມຂຶ້ນ ຄືປັນຍາຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ ທີລະເລັກທີລະນ້ອຍ ທີລະເລັກທີລະນ້ອຍ ຈົນມີກຳລັງເພີ່ມຂຶ້ນຫຼາຍ ອະນິດຈະສັນຍາ ຮູ້ເຫັນຕາມຄວາມເປັນຈິງວ່າ ບໍ່ມີເຮົາໃນໂລກນີ້ດຽວນີ້ ບໍ່ມີຕົວຕົນຂອງເຮົາໃນໂລກນີ້ດຽວນີ້ ບໍ່ມີສັດ ບໍ່ມີບຸກຄົນໃດໆໃນໂລກນີ້ເລີຍ ມີຕັ້ງແຕ່ຄວາມຈິງຄືທຳມະດຽວນີ້ ເພາະເກີດແລ້ວກໍດັບ. ອັນນີ້ຄັນເກີດຂຶ້ນ ມີກຳລັງຫຼາຍຂຶ້ນ ຫຼາຍຂຶ້ນ ທຸກຂະເວທະນາທີ່ເກີດທາງກາຍກໍດີ ຫຼືວ່າທຸກທາງໃຈທີ່ເປັນໂລກທາງໃຈ ໂລກໂລພະ ໂລກໂທສະ ໂລກໂມຫະນັ້ນ ກະບໍ່ເກີດຂຶ້ນ ສາມາດທີ່ລະງັບໄປໄດ້ຫຼາຍ ຫຼືວ່າດົນສ່ຳກັນກັບຄວາມເຂົ້າໃຈຖືກ ຄວາມເຫັນຖືກທີ່ເກີດຂຶ້ນ ທີ່ປະກອບໄປດ້ວຍຄວາມໂສມະນັດເວທະນາທີ່ເກີດຂຶ້ນ. ຄັນເກີດຂຶ້ນຢ່າງໃຫຍ່ຫຼວງ ທຸກຂະເວທະນາທາງກາຍກໍດີ ຫຼືວ່າໃນສ່ວນທີ່ເປັນທຸກທາງໃຈ ໄຟເຜົາໃຈກໍດີ ມັນກະດັບໄປແມ່ນບໍ່? ໂດຍ ເພາະວ່າດ້ວຍຄວາມທີ່ເຂົາບໍ່ເກີດພ້ອມກັນເນາະ ທ່ານອາຈານ ຖ້າວ່າເປັນພິຈາລະນາເພີ່ມເຕີມ ຈິດຝ່າຍດີງາມ ຫຼືວ່າປັນຍາ ກໍເກີດຂຶ້ນເລື້ອຍໆ ເລື້ອຍໆ ໃນຂະນະທີ່ຈິດຝ່າຍດີງາມເກີດ ຈິດຝ່າຍບໍ່ດີງາມກໍບໍ່ເກີດ ໂລກທາງກາຍກໍບໍ່ເກີດ ໂລກທາງໃຈກໍບໍ່ເກີດເນາະ ຈົນກວ່າທີ່ວ່າຈະເປັນຈິດຝ່າຍດີງາມອັນໃຫຍ່ ຄືທ່ານອາຈານວ່າເນາະ. ໂດຍ ເພາະສະນັ້ນ ໃນຂະນະທີ່ຈິດຝ່າຍດີງາມເກີດ ຈິດຝ່າຍດີງາມ ຫຼືວ່າໂລກທາງໃຈກໍບໍ່ເກີດ. ໂດຍ. ບັດທີນີ້ ຂ້ານ້ອຍຂໍອະນຸຍາດຖາມທ່ານວ່າ ຄັນທ່ານຮູ້ແຈ້ງເຫັນຈິງວ່າຕອນນີ້ເປັນອະນິດຈະສັນຍາ ກາຍນີ້ບໍ່ແມ່ນຕົວຕົນຂອງທ່ານ ກາຍໃດໆກໍບໍ່ແມ່ນຕົວຕົນຂອງຜູ້ໃດ ດຽວນີ້ບໍ່ມີກາຍຂອງໃຜໃນໂລກນີ້ເລີຍ ກະດັບຄວາມເຫັນຜິດອັນນີ້ໄດ້ຢ່າງໝົດກ້ຽງເລີຍ ຕອນນັ້ນໂລກທາງກາຍ ໂລກທາງໃຈເກີດບໍ່? ຖ້າວ່າຂ້ານ້ອຍເຫັນແຈ້ງແທງຕະຫຼອດອະນິດຈະສັນຍາເນາະ ວ່າບໍ່ມີກາຍຂ້ານ້ອຍ ບໍ່ມີກາຍຂອງໃຜ ບໍ່ມີໂລກນີ້ ໂດຍ ຄຳຖາມຂອງທ່ານອາຈານວ່າ ຄວາມທຸກທາງກາຍທາງໃຈຊິເກີດບໍ່ແມ່ນບໍ່? ໂດຍ ກະ ແມ່ນ ບໍ່ເກີດເດີທ່ານອາຈານເນາະ. ແມ່ນຄວາມທຸກທາງກາຍທີ່ເກີດ ກະຮູ້ວ່າເປັນເວທະນາ ເປັນສິ່ງທີ່ເກີດຂຶ້ນເປັນທຳມະ. ອໍ ໂດຍ ໂດຍ ແມ່ນ ໂດຍ ໂດຍ ຈະເຫັນຕາມຄວາມເປັນຈິງເນາະ. ໂດຍ ຈະເຫັນແຈ້ງຕາມຄວາມເປັນຈິງ. ສ່ວນທາງໃຈ ທ່ານປະກອບໄປດ້ວຍຄວາມເຂົ້າໃຈຖືກ ຄວາມເຫັນຖືກ ດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາ ບໍ່ມີຂອງເຮົາໃນໂລກນີ້ດອກ ກາຍນີ້ ກາຍຂອງຜູ້ໃດກໍບໍ່ມີດອກ. ຄວາມເຫັນບໍລິສຸດໝົດຈົດອັນນີ້ເກີດຂຶ້ນນີ້ ກະເອີ້ນວ່າບັນລຸຄວາມເປັນພະໂສດາບັນ ແມ່ນບໍ່? ໂອ້ ໂດຍ ໂດຍ ແມ່ນ ແມ່ນ ທ່ານອາຈານ ແປວ່າຄວາມທຸກທາງກາຍກໍຈະເປັນຄວາມທຸກທາງກາຍ ແຕ່ວ່າບໍ່ໄດ້ແມ່ນກາຍຂອງເຮົາ ແບບນີ້ແມ່ນບໍ່ທ່ານອາຈານ? ຈະເຫັນແບບແຈ້ງຕາມຄວາມເປັນຈິງ. ຖືກຕ້ອງ ເຫັນວ່າເປັນອະນິດຈັງເດ້ ເພາະວ່າມັນເກີດແລ້ວກໍດັບເດ້. ໂດຍ. ແມ່ນ ໂດຍ ແມ່ນ ໂດຍ ທ່ານພິຈາລະນາໄຕ່ຕອງເຫັນຄວາມເປັນອະນິດຈະສັນຍາ ຄືປັນຍາທີ່ຄົມກ້າຂຶ້ນໄປອີກ ກະດັບຄວາມຕິດຂ້ອງໃນກາມະລາຄະ ແລ້ວກະປະຕິຄະໃຫ້ມັນເບົາບາງລົງ ເອີ້ນວ່າພະສະກະທາຄາມີ ຫຼືວ່າເຫັນອະນິດຈະສັນຍາຢ່າງແຈ້ງຊັດຂຶ້ນໄປອີກ ຈົນດັບໂທສະກະດັບໄດ້ເບິດເດ້. ສ່ວນກາມະລາຄະກະດັບກ້ຽງເລີຍ. ບັດທີນີ້ເຫັນອະນິດຈະສັນຍາຈົນເຖິງທີ່ສຸດນີ້ນະ ເພິ່ນເອີ້ນວ່າເປັນການເຫັນເກີດຂຶ້ນຕາມຄວາມເປັນຈິງແລ້ວ ກະດັບອະວິດຊາ ຄືຄວາມບໍ່ຮູ້ໄດ້ຢ່າງເບິດກ້ຽງ. ກິເລດທັງຫຼາຍທັງປວງບໍ່ເຫຼືອຢູ່ເລີຍ. ບໍ່ມີທຸກທາງໃຈເກີດຂຶ້ນເລີຍ ໂດຍປະການທັງປວງ ຄືໂລກທາງໃຈບໍ່ມີ ເໝິດກ້ຽງແລ້ວ ແມ່ນບໍ່? ໂອ້ ໂດຍ ແມ່ນ ແມ່ນ ເພາະວ່າປະຫານ ເອີ້ນວ່າມູນເຊື້ອເນາະ ທ່ານອາຈານເນາະ ຮາກເຫງົ້າຂອງສິ່ງທີ່ເຮັດໃຫ້ໂລກທາງໃຈເກີດ ບໍ່ມີເງື່ອນໄຂ ບໍ່ມີຮາກເຫງົ້າໃຫ້ໂລກທາງໃຈເກີດໄດ້ແລ້ວ ກໍບໍ່ສາມາດເກີດໄດ້ເລີຍ. ແຕ່ສ່ວນຄວາມທຸກທາງກາຍກໍຈະເກີດຂຶ້ນຕາມປົກກະຕິ ແຕ່ວ່າບໍ່ໄດ້ໄປຍຶດວ່າແມ່ນກາຍເຮົາທຸກ ໃຈເຮົາທຸກຊີ້ເນາະ. ໂດຍ ຂ້ານ້ອຍເຂົ້າໃຈຖືກບໍ່? ເຂົ້າໃຈຖືກແລ້ວ. ອັນໄຟຄືໂລພະໂທສະ ເນື່ອງຈາກມັນບໍ່ມີໝ່ອງທີ່ຕັ້ງຢູ່ແລ້ວ ເພາະວ່າເຫດຂອງມັນຄືອະວິດຊາຄວາມບໍ່ຮູ້ດັບເບິດກ້ຽງແລ້ວ ມັນກໍຢູ່ບໍ່ໄດ້ແລ້ວ. ໄຟອັນນີ້ກໍດັບເບິດແລ້ວແມ່ນບໍ່? ແມ່ນທ່ານອາຈານ. ເພາະເຮົາເຫັນວ່າເປັນອະນິດຈະສັນຍາເດ້ ເຫັນວ່າບໍ່ມີໂລພະໂທສະໂມຫະໃດໆໃນໂລກດອກ ບໍ່ໄດ້ຍຶດໝັ້ນຖືໝັ້ນແລ້ວ. ຄຳວ່າບໍ່ຍຶດໝັ້ນຖືໝັ້ນນີ້ ເປັນຜົນເຫດມາຈາກຄວາມເຂົ້າໃຈຖືກ ຄວາມເຫັນຖືກ ເຫັນຖືກແລ້ວເຮົາກະບໍ່ຍຶດຖືໃນສິ່ງທີ່ບໍ່ມີວ່າມີເດ້ ແມ່ນບໍ່? ໂອ້ ໂດຍ ໂດຍ ໝາຍເຖິງວ່າຄວາມບໍ່ຍຶດໝັ້ນຖືໝັ້ນໃນຕົວໃນຕົນນີ້ເປັນຜົນເນາະ ດ້ວຍເຫດທີ່ວ່າເຮົາເຂົ້າໃຈຖືກເຫັນຖືກ ເຫດຕ້ອງນຳໄປຜົນກໍຄືຄວາມເຂົ້າໃຈຖືກເຫັນຖືກ ນຳໄປແຫ່ງຄວາມທີ່ວ່າເຮົາບໍ່ຍຶດໝັ້ນຖືໝັ້ນໃນຄວາມເປັນໂຕເປັນຕົນເນາະ. ໂດຍ ໂດຍ. ບັດທີນີ້ ເຫດທີ່ເຮັດໃຫ້ເຮົາເກີດ ເຮົາແກ່ ເຮົາຕາຍ ເຮົາເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ ເກີດແລ້ວຕາຍ ຕາຍແລ້ວເກີດອີກ ຊິມີບໍ່ລະ? ຊິເກີດອີກບໍ່ລະ? ບໍ່ ຖ້າວ່າຄວາມເຂົ້າໃຈຖືກເຫັນຖືກຢ່າງໃຫຍ່ແທງຕະຫຼອດ ຈົນວ່າບໍ່ເຫຼືອມູນເຊື້ອໃຫ້ອະກຸສົນເກີດນີ້ກະບໍ່ມີແລ້ວທ່ານອາຈານ ເພາະວ່າເຫດໝົດໄປແລ້ວເນາະ. ໂດຍ. ອັນນັ້ນນະ ເພິ່ນວ່າດັບທຸກທັງປວງ ກໍໝາຍຄວາມວ່າບໍ່ເກີດແລ້ວບໍ່ຕາຍອີກແລ້ວ. ໂດຍ. ບັດທີນີ້ປະເດັນສຳຄັນທີ່ທ່ານພົງເວົ້າວ່າ ແມ່ນເປັນພະອະລະຫັນກໍຕາມ ຄວາມທຸກທາງກາຍນີ້ກໍເກີດຂຶ້ນຢູ່ ກໍໝາຍຄວາມວ່າກໍມີຄວາມບົກຜ່ອງທາງກາຍ ອາດຊິເກີດຂຶ້ນຈາກທາດບໍ່ສົມດຸນກັນ ຫຼືວ່າສັນອາຫານໜ້ອຍອາຫານຫຼາຍ ຫຼືວ່າທານອາຫານໜ້ອຍອາຫານຫຼາຍ ຫຼືວ່າມີໂລກລົມໂລກນັ້ນໂລກນີ້ ມັນກໍເກີດໄປຕາມທຳມະດາຂອງມັນ ຂອງສະພາບທີ່ມັນເກີດ ກໍສຽດແທງ ກໍເກີດທຳມະດາ. ແຕ່ທຸກຂະເວທະນາທີ່ເກີດນັ້ນນີ້ ສາມາດທີ່ໄປເຮັດໃຫ້ໃຈເພິ່ນເສົ້າໝອງ ຫຼືວ່າສຽດແທງຈິດໃຈເພິ່ນໄດ້ບໍ່? ເຮັດໃຫ້ໂລພະ ໂທສະ ໂມຫະເກີດໄດ້ບໍ່? ໂດຍ ບໍ່ໄດ້ ເພາະຂ້ານ້ອຍຄິດເຫັນພະສຳມາສຳພຸດທະເຈົ້າ ໃນຫຼັງຈາກທີ່ເພິ່ນຕັດສະຮູ້ເປັນສຳມາສຳພຸດທະເຈົ້າແລ້ວ ເພິ່ນກໍຍັງມີການອາພາດທາງກາຍ ຫຼືວ່າການເຈັບປ່ວຍຫຍັງຕ່າງໆ ແຕ່ດ້ວຍຄວາມທີ່ເພິ່ນແບບວ່າສາມາດດັບກິເລດໄດ້ທັງປວງ ເພາະສະນັ້ນບໍ່ມີຄວາມທຸກທາງໃຈເກີດ ຕໍ່ໃຫ້ຈະປະສົບພົບເຈີກັບທຸກທາງກາຍ. ໂດຍ. ທີ່ເປັນຈັ່ງຊັ້ນກໍເພາະວ່າເພິ່ນຮູ້ວ່າເວທະນາເປັນເວທະນາເດ້ ວ່າເປັນອະນິດຈະສັນຍາເດ້ ຮູ້ວ່າຮູບປະກາຍເປັນຮູບປະກາຍເດ້ ເພາະຄຳວ່າກາຍແປວ່າສິ່ງທີ່ແຕກດັບ ສິ່ງທີ່ເສື່ອມສະຫຼາຍໄປ ສິ່ງທີ່ຖືກໃຫ້ແປໃຫ້ປ່ຽນໄປ ໃຫ້ແປໃຫ້ປ່ຽນໄປ ໃຫ້ອັນພັງທະລາຍໄປ ຫຼືວ່າໝົດໄປ ດ້ວຍຄວາມຮ້ອນຄວາມເຢັນຕາມສະພາບຂອງເຂົາ. ເຂົາບໍ່ໄດ້ຄິດວ່າເຂົາເປັນຮູບຂອງທ່ານພົງ ຫຼືຮູບຂອງຜູ້ໃດໃນຮູບປະກາຍນີ້. ເພິ່ນຮູ້ຕາມຄວາມເປັນຈິງຈັ່ງຊີ້ ຮູ້ວ່າເປັນສິ່ງທີ່ເກີດຂຶ້ນແລ້ວກໍດັບ ເປັນອະນິດຈະສັນຍາແນວນີ້. ແມ່ນເກີດຂຶ້ນ ເພິ່ນກໍຮູ້ຕາມຄວາມເປັນຈິງ. ເວທະນາເກີດ ເພິ່ນກໍຮູ້ວ່າເປັນເວທະນາ ເປັນສະພາບທຳອັນໜຶ່ງ ແລ້ວກໍບໍ່ສາມາດທີ່ໄປຄອບງຳຈິດໃຈຂອງທ່ານໄດ້. ແມ່ນມີອາພາດກໍຄືວ່າບໍ່ມີອາພາດນັ້ນແຫຼະ. ເພາະອີ່ຫຍັງ? ເພາະວ່າຮູ້ຕາມຄວາມເປັນຈິງ ແລ້ວກໍດັບຄວາມບໍ່ຮູ້ໄດ້ຢ່າງໝົດກ້ຽງແລ້ວ ຕາມລຳດັບ ຕາມລຳດັບ. ຕາມທີ່ຂ້ານ້ອຍຖາມທ່ານພົງວ່າ ຕອນນີ້ມີເຮົາໃນໂລກນີ້ບໍ່? ຕາມຄວາມເປັນຈິງ. ໂອ້ ໂດຍ ຕາມຄວາມເປັນຈິງແລ້ວ ບໍ່ມີເຮົາໃນໂລກນີ້ ບໍ່ມີໂລກນີ້ນຳ. ໂດຍ. ມີຕົວຕົນຂອງເຮົາໃນໂລກນີ້ບໍ່? ບໍ່ມີ ທ່ານອາຈານ. ມີຕົວຕົນທີ່ເປັນເຮົາບໍ່? ບໍ່ມີຕົວຕົນເລີຍ ທ່ານອາຈານ. ມີຂັນຫ້າທີ່ເປັນເຮົາ ຂອງເຮົາ ຕົວຕົນຂອງເຮົາບໍ່? ບໍ່ມີຂັນຫ້າທີ່ເປັນຂອງເຮົາ ຫຼືວ່າຕົວຕົນຂອງເຮົາ. ມີຂັນຫ້າທີ່ເປັນຕົວຕົນຂອງສັດຂອງບຸກຄົນ ເປັນຜູ້ນັ້ນຜູ້ນີ້ບໍ່ ໃນໂລກນີ້ຕອນນີ້? ໂດຍ ບໍ່ມີທັງຂັນຫ້າທີ່ໝາຍເຖິງສັດ ບຸກຄົນ ຕົວຕົນ ຕົວອື່ນເນາະ. ໂດຍ ເຖິງຂອງເຮົາພ້ອມ. ເພິ່ນກໍບອກຢູ່ແລ້ວວ່າຂັນຫ້າມີຢູ່ຫ້າກອງ ແຕ່ວ່າຄວາມໝາຍຕາມໄນຍະຂອງທຳມະ ແປວ່າຄວາມວ່າງເປົ່າຄືອາກາດ ແມ່ນບໍ່? ໂດຍ ເກີດແລ້ວກໍດັບໄປ ດັບໄປ ດັບໄປ ເປັນຄືອາກາດເນາະ. ໂດຍ. ແມ່ນທ່ານທີ່ເຫັນກໍຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບ ດັບແລ້ວຍັງບໍ່? ບໍ່ຍັງເລີຍ ວ່າງເປົ່າ. ໂດຍ. ແມ່ນທ່ານທີ່ເຫັນ ທ່ານໄດ້ຍິນ ທ່ານໄດ້ກິ່ນ ທ່ານລິ້ມລົດ ຖືກຕ້ອງສຳຜັດ ນຶກຄິດ ແມ່ນຜູ້ໃດກໍຕາມ ບໍ່ແມ່ນທ່ານພົງ ຫຼືຂ້ານ້ອຍ ຜູ້ໃດກໍຕາມ ກໍເກີດຂຶ້ນແລ້ວກໍດັບໄປ ແມ່ນບໍ່? ໂດຍ ເກີດຂຶ້ນແລ້ວກໍດັບ ໄປ ແລ້ວກໍດັບແລ້ວກໍວ່າງເປົ່າຄືອາກາດ ແມ່ນບໍ່? ໂດຍ ແມ່ນແລ້ວ. ໂດຍ. ເພາະອີ່ຫຍັງ? ເພາະວ່າອັນນີ້ແຫຼະ ມັນເກີດແລ້ວກໍດັບ ເພິ່ນເອີ້ນວ່າອະນິດຈະສັນຍາ ເປັນໄປຢູ່ດຽວນີ້ ທຸກຂະນະດຽວນີ້. ຄຳຖາມຂອງຂ້ານ້ອຍທີ່ຖາມທ່ານພົງວ່າ ຄັນບໍ່ມີເຮົາໃນໂລກນີ້ເລີຍ ກາຍກໍຕາມ ຮູບປະກາຍຂອງໃຜກໍຕາມ ໃຈຂອງໃຜກໍຕາມ ທີ່ມີໂລພະ ໂທສະ ໂມຫະ ຈັ່ງໃດກໍຕາມ ກໍບໍ່ມີຫຍັງທີ່ເຮັດໃຫ້ເຮົາເດືອດຮ້ອນ. ບອກວ່າຢ່າຍຶດໝັ້ນຖືໝັ້ນ ບໍ່ຕ້ອງມາບອກ. ຄັນຂ້ານ້ອຍຮູ້ຕາມຄວາມເປັນຈິງແລ້ວວ່າ ມັນບໍ່ມີເຮົາດອກ ມັນເກີດແລ້ວກໍດັບ ຂ້ານ້ອຍກໍບໍ່ຍຶດໝັ້ນຖືໝັ້ນເດ້. ແມ່ນທ່ານພົງມາບອກຂ້ານ້ອຍວ່າໃຫ້ຍຶດໝັ້ນຖືໝັ້ນ ຂ້ານ້ອຍກໍບໍ່ຍຶດໝັ້ນຖືໝັ້ນ. ຄັນຂ້ານ້ອຍບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ເກີດແລ້ວກໍດັບ ເປັນອະນິດຈັງ ແມ່ນທ່ານຊິມາບອກຂ້ານ້ອຍຈັ່ງໃດຈັ່ງໃດ ຂ້ານ້ອຍກໍຍັງຍຶດໝັ້ນຖືໝັ້ນຢູ່ວ່າ ຂ້ອຍນີ້ລະໄດ້ຍິນ ຂ້ານ້ອຍນີ້ລະໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ຂ້ານ້ອຍນີ້ລະເຈັບປ່ວຍທາງກາຍ ໃຈຂ້ານ້ອຍ ໂລພະເກີດກໍເປັນຂ້ານ້ອຍ ໂທສະກໍເປັນຂ້ານ້ອຍ ເພາະວ່າບໍ່ຮູ້ຕາມຄວາມເປັນຈິງ ຄືໂມຫະນັ້ນນະ ມາປະສົມຢູ່ ຫຸ້ມຢູ່ ເປັນຈັ່ງຊີ້. ຈັ່ງຊັ້ນໃນຊີວິດປະຈຳວັນເຮົາ ເຮົານີ້ ຄັນຍັງເປັນເຮົາຂອງເຮົາ ຕົວຕົນຂອງເຮົາຢູ່ ນັ້ນເປັນນິດຈະສັນຍາເດ້ ຄືວ່າຈຳວ່າເປັນເຮົາ ເປັນສິ່ງທີ່ທ່ຽງ. ຄັນຮູ້ຕາມຄວາມເປັນຈິງວ່າ ແຕ່ລະຂະນະນີ້ບໍ່ມີເຮົາໃນໂລກນີ້ດອກ ມີແຕ່ທຳມະ ມີແຕ່ຄວາມເປັນຈິງ ເພາະເປັນອະນິດຈັງ ຄວາມເຂົ້າໃຈເກີດອັນນັ້ນ ບວກກັນກັບຄວາມຈຳອັນນັ້ນ ເກີດພ້ອມກັນນີ້ແຫຼະ ກໍຄືປັນຍາທີ່ເກີດຂຶ້ນ ຮູ້ຕາມຄວາມເປັນຈິງ. ຂະນະທີ່ເກີດຂຶ້ນນັ້ນ ທຸກຂະເວທະນາຕອນນັ້ນບໍ່ເກີດເດ້ ເພາະວ່າມັນເປັນສຸຂະເວທະນາ ເປັນປັນຍາ ຕາມລຳດັບ ຕາມລຳດັບເດ້ທ່ານພົງ ກໍເປັນຈັ່ງຊີ້ແຫຼະນະ. ອັນນີ້ເຮົາໄດ້ລົມກັນເລື່ອງອະນິດຈະສັນຍາເດ້ ບໍ່ໄດ້ເວົ້າໝ່ອງອື່ນເດ້ ເວົ້າຢູ່ກາຍເຮົານີ້ແຫຼະ ບໍ່ໄດ້ເວົ້າໝ່ອງອື່ນເດ້ ເວົ້າຂະນະນີ້ ຂະນະນີ້ດຽວນີ້ແຫຼະ ຂະນະໃດລະ ຂະນະທີ່ໄດ້ຍິນຂ້ານ້ອຍເວົ້ານີ້ ກໍເປັນອະນິດຈະສັນຍາເດ້ ເພາະເກີດແລ້ວກໍດັບ ບໍ່ຍັງຢູ່ຄືເກົ່າ. ແມ່ນທ່ານເອົາໄປຄິດ ຄວາມຄິດທີ່ເກີດຂຶ້ນ ຮູ້ອາລົມທາງໃຈນັ້ນນີ້ ກໍເປັນອະນິດຈະສັນຍາເດ້ ເພາະເກີດຂຶ້ນແລ້ວກໍດັບ. ແຕ່ຄັນບໍ່ພິຈາລະນາ ກໍກາຍເປັນວ່າທ່ານພົງກໍໄດ້ຍິນຂ້ານ້ອຍເວົ້າ ຂ້ານ້ອຍກໍໄດ້ຍິນທ່ານພົງເວົ້າ ເວົ້າແລ້ວກໍມາຄິດ ມາຄິດວ່າທ່ານພົງວ່າຈັ່ງຊີ້ ຂ້ານ້ອຍວ່າຈັ່ງຊັ້ນ ເວົ້າຖືກ ສົງໄສຊິບໍ່ຖືກເວີຍ ຄັນເວົ້າຖືກກໍດີໃຈ ດີໃຈກໍເປັນທ່ານພົງເດ້ ສົງໄສເວົ້າບໍ່ຖືກ ອາຈານລາວເວົ້າຫຼາຍໂພດ ຈັກວ່າອີ່ຫຍັງ ຈັບສາຍໄປຄວາມກໍບໍ່ໄດ້ ຈັກຈັບຕົ້ນຊົນປາຍ ເວົ້າໄປເລື້ອຍ ໂອ້ຍ ໃຈຮ້າຍລາວ ກໍເປັນທ່ານພົງເດ້. ຂ້ານ້ອຍກໍເວົ້າໄປ ໂອ້ຍ ເວົ້າຫຼາຍກໍເມື່ອຍແລ້ວເນາະ ໃຈຮ້າຍແລ້ວເດ້ນີ້ ຈັ່ງຊັ້ນຈັ່ງຊີ້ ກໍເປັນຂ້ານ້ອຍ. ນີ້ກໍສະແດງວ່າເປັນເຮົາຂອງເຮົາ ຕົວຕົນຂອງເຮົາ ບໍ່ແມ່ນອະນິດຈະສັນຍາເດ້ ເປັນນິດຈະສັນຍາຕົວະ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາຢູ່ນີ້. ຄັນອະນິດຈະສັນຍານັ້ນກໍເປັນປັນຍາ ເປັນຄວາມເຂົ້າໃຈຖືກ ຄວາມເຫັນຖືກ ພ້ອມກັບຄວາມຈຳນັ້ນແຫຼະ ທີ່ເກີດຂຶ້ນນັ້ນແຫຼະ ກໍເປັນຝ່າຍທີ່ດັບທຸກຕົວະ ທຸກທາງກາຍ ທຸກທາງໃຈ ທຸກເພາະການຍຶດໝັ້ນຖືໝັ້ນ ກໍເບິດໄປເດ້ ເບິດໄປ ເພາະວ່າເຮົາເຂົ້າໃຈຖືກເຫັນຖືກເດ້. ເວທະນາເກີດຂຶ້ນຕອນນັ້ນກໍເປັນສຸຂະເວທະນາເດ້ ຫຼືວ່າບໍ່ແມ່ນສຸຂະເວທະນາ ກໍຊິເປັນອຸເບກຂາເວທະນາ ກໍບໍ່ຮູ້ສຶກສຸກ ບໍ່ຮູ້ສຶກທຸກ. ແຕ່ວ່າຄັນບໍ່ເຂົ້າໃຈຈັ່ງຊັ້ນ ຍັງເຂົ້າໃຈວ່າເປັນນິດຈະສັນຍາຢູ່ ເປັນເຮົາຂອງເຮົາ ຕົວຕົນຂອງເຮົາຢູ່ ກໍເປັນໄປຕາມທີ່ເຮົາເປັນຊຸມື້ນີ້ແຫຼະ. ກໍເປັນເຮົາເຈັບເຮົາປ່ວຍ ເປັນເຮົາດີໃຈເສຍໃຈ ໂລພະກໍເປັນເຮົາ ໂທສະກໍເປັນເຮົາ ໂມຫະກໍເປັນເຮົາ ເປັນຜູ້ນັ້ນຜູ້ນີ້ ເປັນສັດເປັນບຸກຄົນ ໄປອ່ານຂ່າວໝ່ອງນັ້ນ ເຂົາເກີດອັນນັ້ນອັນນີ້ ທຳຮ້າຍບຽດບຽນກັນໝ່ອງນັ້ນໝ່ອງນີ້ ເຮົາກໍເສຍອົກເສຍໃຈນຳເຂົາ ຈັກແມ່ນຫຍັງ ບໍ່ກ່ຽວກັບເຮົາ ເຮົາກໍໄປກ່ຽວເດ້ ເພາະວ່າເປັນເຮົາຂອງເຮົາ ຕົວຕົນຂອງເຮົາ ເປັນສິ່ງທີ່ທ່ຽງຕົວະ ມີສັດມີບຸກຄົນ ມີຕົວຕົນ ກໍເປັນຈັ່ງຊີ້ແຫຼະ. ຖ້າສອງຝ່າຍ ຝ່າຍໜຶ່ງເຂົ້າໃຈວ່າເປັນນິດຈະສັນຍາ ຄືເປັນສັດບຸກຄົນຕົວຕົນ ເປັນສິ່ງທີ່ທ່ຽງ, ອີກຝ່າຍໜຶ່ງກໍເປັນອະນິດຈະສັນຍາ ເຂົ້າໃຈວ່າບໍ່ມີເຮົາ ຂອງເຮົາ ຕົວຕົນຂອງເຮົາ ເພາະວ່າເກີດດັບແຕ່ລະຂະນະ ຜົນມັນກໍຕ່າງກັນເດ້. ອັນໜຶ່ງບໍ່ຕ້ອງມາບອກດອກວ່າຢ່າຍຶດໝັ້ນຖືໝັ້ນ, ຄັນເຂົ້າໃຈແລ້ວກໍຊິໄປຍຶດໝັ້ນຖືໝັ້ນຈັ່ງໃດ? ຮູ້ວ່ານີ້ມັນບໍ່ດີ, ຮູ້ວ່ານີ້ມັນຮ້ອນ ໄຟຕົວນີ້ເຮົາບໍ່ຈັບ, ເຮົາຈະບໍ່ຕ້ອງມາບອກດອກວ່າເຈົ້າຢ່າຈັບ, ໂອ້ ຂ້ອຍຮູ້ແລ້ວ ຂ້ອຍບໍ່ຈັບ. ຄັນບໍ່ຮູ້ເດ້ ບໍ່ຮູ້ ຂ້ອຍກໍວ່າເປັນທອງຄຳ ຂ້ອຍກໍຈັບຫັ້ນແຫຼ້ວ. ອັນນີ້ກໍເປັນຈັ່ງຊີ້ ຄວາມທຸກຄວາມເດືອດຮ້ອນກໍເກີດຂຶ້ນ ເພາະບໍ່ຮູ້ ເພາະຍຶດໝັ້ນຖືໝັ້ນ. ເຫດກໍຄືວ່າບໍ່ຮູ້ ບໍ່ຮູ້ວ່າມັນເປັນອະນິດຈັງ. ຄັນເຮົາບໍ່ຍຶດໝັ້ນຖືໝັ້ນ ເຫດກໍມາຈາກຄວາມຮູ້ວ່າເກີດດັບ ບໍ່ມີເຮົາ. ທີ່ຂ້ານ້ອຍວ່າມາທັງໝົດນີ້ກໍເປັນຊື່ຊື່ໆເດີ ເປັນສັນຍາເດ້ ເປັນຄວາມຈຳຕົວະ ເປັນບັນຍັດເດ້ ເປັນສົມມຸດຕິສັດຈະຈິງ ໂດຍສົມມຸດ ໂດຍຄວາມເປັນເຮົາເຂົາ ສັດບຸກຄົນຕົວຕົນນີ້ແຫຼະ. ພະພຸດທະເຈົ້າເພິ່ນຕັດອີກແບບໜຶ່ງວ່າ ເປັນອະນິດຈະສັນຍາເດີ ບໍ່ມີເຮົາເຂົາ ສັດບຸກຄົນຕົວຕົນດອກ. ຂະນະນີ້ບໍ່ມີເຮົາໃນໂລກນີ້ ບໍ່ມີຜູ້ໃດໃນໂລກນີ້ດອກ ມີແຕ່ທຳມະທົ່ວກັນໝົດ. ອັນນີ້ເປັນອະນິດຈະສັນຍາ. ຄັນຝ່າຍນີ້ກໍເປັນຝ່າຍດັບທຸກຕົວະ ອັນຝ່າຍນີ້ກໍເປັນຝ່າຍບໍ່ຕ້ອງມາບອກດອກວ່າຢ່າຍຶດໝັ້ນຖືໝັ້ນ ບໍ່ຍຶດໝັ້ນຖືໝັ້ນຢູ່ແລ້ວ ເພາະວ່າຮູ້ຕາມຄວາມເປັນຈິງ. ພະພຸດທະເຈົ້າເພິ່ນຕັດຈັ່ງຊີ້ວ່າເປັນອະນິດຈະສັນຍາ ແຕ່ວ່າພວກເຮົາກໍຖຽງກັບເພິ່ນເດ້ ຖຽງໂດຍທີ່ບໍ່ຖຽງດອກ ແຕ່ວ່າຊິວ່າບໍ່ເຊື່ອກໍບໍ່ໄດ້ ກໍເຊື່ອຢູ່ວ່າເປັນຈັ່ງຊັ້ນ ແຕ່ວ່າເຮົາບໍ່ເຫັນ ກໍສ່ຳບໍ່ເຊື່ອນັ້ນແຫຼະ ກໍຍັງເປັນເຮົາຂອງເຮົາ ຕົວຕົນຂອງເຮົາຢູ່ ຍັງເປັນສັດເປັນບຸກຄົນຢູ່ ກໍຍັງເປັນນິດຈະສັນຍາຢູ່. ອັນນີ້ຊິຮູ້ໄດ້ຈັ່ງໃດ? ກໍຕາມທີ່ທ່ານນາງທອງເສງເພິ່ນເວົ້ານັ້ນວ່າ ຂັ້ນທີສອງ ຂັ້ນແລກກໍຟັງຄວາມເປັນຈິງ ຂັ້ນຕໍ່ມາກໍພິຈາລະນາໄຕ່ຕອງ ພິຈາລະນາໄຕ່ຕອງອີ່ຫຍັງ ກໍສິ່ງທີ່ປາກົດແຕ່ລະທາງ ເອີ້ນວ່າປະຕິບັດນັ້ນນະ ປະຕິປັດຕິ ມັນປາກົດທາງຕາ ຂະນະນັ້ນກໍຮູ້ຕາມຄວາມເປັນຈິງວ່າເກີດດັບ ຮູ້ຕາມຄວາມເປັນຈິງນະ ເອີ້ນວ່າເປັນປັນຍາ ສັນຍາທີ່ເກີດພ້ອມ ອັນນີ້ເປັນອະນິດຈະສັນຍາຕົວະນະ. ກໍຄ່ອຍພິຈາລະນາໄຕ່ຕອງຈັ່ງຊີ້ແຫຼະ. ຄັນບໍ່ພິຈາລະນາໄຕ່ຕອງກໍເປັນນິດຈະສັນຍາ ເປັນເຮົາເຂົາສັດບຸກຄົນຢູ່ຄືເກົ່າ. ຄັນພິຈາລະນາໄຕ່ຕອງ ແຕ່ລະທ່ານພິຈາລະນາໄຕ່ຕອງ ຄວາມເຂົ້າໃຈເກີດຂຶ້ນ ເກີດຂຶ້ນກໍເປັນອະນິດຈະສັນຍາຕົວະ ກໍນຳໄປສູ່ພຸ້ນລະ ອັນນີ້ເປັນທາງນຳໄປສູ່ການດັບທຸກໃນວັດຕະຕົວະ ນຳໄປສູ່ຄວາມເປັນພະໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນ. ກະເລີ່ມຕົ້ນແຕ່ດຽວນີ້ແຫຼະ ຫຼືທ່ານເລີ່ມຕົ້ນມາແຕ່ຊາດກ່ອນແລ້ວກໍດີ ຫຼືວ່າໃນຊາດນີ້ກໍຟັງມາ ພິຈາລະນາໄຕ່ຕອງມາແລ້ວກໍດີ ມາຕື່ມໝ່ອງນີ້ ພິຈາລະນາເພີ່ມຂຶ້ນ ທ່ານກໍແຈ້ງຂຶ້ນ ຂາວຂຶ້ນ ອາດຊິຮູ້ແຈ້ງເຫັນຈິງ ເຫັນທຳ ຂະນະນີ້ດຽວນີ້ກໍໄດ້. ມື້ນີ້ກໍໂດຍປະມານນີ້ກ່ອນເນາະ. ຜູ້ໃດມີຫຍັງຊິຊັກຖາມເພີ່ມເຕີມຂ້ານ້ອຍກໍເຊີນ ຫຼືວ່າຊິມີຫຍັງທີ່ແຖມ ເປັນການໃຫ້ເປັນທຳມະທານ ໃຫ້ແກ່ພີ່ໃຫ້ນ້ອງເຮົາກໍເຊີນ. ມີບໍ່? ຄັນບໍ່ມີກໍເຊີນທ່ານນາງທອງເສງເດີ. ໂດຍ ກາບຂອບໃຈທ່ານອາຈານຫຼາຍໆເຈົ້າ. ກາບຂອບໃຈທ່ານອາຈານທັງສອງເຈົ້າ. ຂອບໃຈພີ່ນ້ອງໃນກຸ່ມເຈົ້າ ທີ່ໄດ້ມາຮ່ວມກັນພິຈາລະນາໄຕ່ຕອງສິ່ງທີ່ປະເສີດເຈົ້າ. ກະຄືມື້ນີ້ກະເປັນເວລາສົມຄວນແລ້ວເນາະ. ກະຄືວ່າແບບ ຄືຂັ້ນຕອນທີ່ຈະ ເຂົ້າໃຈສະພາວະທຳຕາມຄວາມເປັນຈິງໄດ້. ພະພຸດທະເຈົ້າເພິ່ນໄດ້ຕັດມີສາມໄລຍະ ໄລຍະຟັງ ໄດ້ຍິນໄດ້ຟັງ ແລ້ວກະໄຕ່ຕອງ ພິຈາລະນາ ຕໍ່ມາກະປະຕິບັດທຳ ຄືປະຕິບັດທຳໄດ້ທຸກທີ່ ທຸກສະຖານທີ່ ທຸກເວລາ ທຸກຂະນະ ເຊິ່ງເຮົາເຮັດດ້ວຍໂຕເຮົາເອງໄດ້ທຸກຂະນະ ທຸກຂະນະເລີຍ. ຕົງນີ້ກໍຝາກໄວ້ນຳກັນເນາະ ໄດ້ເຕືອນ ໄດ້ຊ່ອຍກັນ ແນະນຳກັນ ບອກກັນ. ທ້າຍນີ້ກໍຂໍເອື້ອຍເນາະ ເອື້ອຍຊິຊົມ ເອື້ອຍແມວເນາະ ເອື້ອຍໃຫຍ່ເຮົາ ແຜ່ເມດຕາເນາະເອື້ອຍເນາະ. ຂອບໃຈພີ່ນ້ອງໃນກຸ່ມຫຼາຍໆເຈົ້າ. ໂດຍ ກາບຂອບຄຸນ ແລະ ອະນຸໂມທະນາທ່ານອາຈານທັງສອງຫຼາຍໆເຈົ້າ. ມື້ນີ້ກໍໄດ້ຟັງທຳມະທີ່ພວກເຮົາຊິໄດ້ໄປ ໄດ້ຟັງມາແລ້ວ ກໍຄືນ້ອງເສັງວ່າ ພວກເຮົາກໍຕ້ອງໄດ້ມາໄຕ່ຕອງ ແລະ ໄຕ່ຕອງແລ້ວກໍຄົງຊິໄປພາວະນາຕໍ່ໄປນະເນາະ ກໍຄົງຊິນ້ອມຮັບໄປດຳເນີນການຕາມນັ້ນຕາມສົມຄວນແກ່ພວກເຮົາ. ແລະ ທ້າຍນີ້ກ່ອນໝູ່ເຮົາແຍກຍ້າຍກັນ ກໍຂໍເຊີນພີ່ໆນ້ອງໆທຸກທ່ານ ຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ, ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ຜູ້ສະເດັດໄປດີແລ້ວ, ຜູ້ຮູ້ແຈ້ງໂລກ, ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍໂຕເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ, ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຂອງຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ, ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ, ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ສາທຸ, ກາບອະນຸໂມທະນາກັບທຸກໆທ່ານເຈົ້າ. ສາທຸ. ອະນຸໂມທະນາ ສາທຸ ໃນບຸນໃນກຸສົນຂອງທຸກໆທ່ານເດີ. ພໍ້ກັນໃໝ່ມື້ໜ້າເດີ. ສຳບາຍດີສູ່ຜູ້ສູ່ຄົນ.